ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າພະເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຜູ້ໃດມາລຸກຮາວີ ລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລຸວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ເຊີດເຊີດຊູນັກເດືອເສືອເຜົ່າ ຟື້ນຟູກູ້ເອົາບັນເທົາທຸກພັນ. ປະຊາທິປະໄຕຕ້ອງເຂົ້າໃຈຄວາມໝາຍມັນ ໂດຍຕາມທິດສະດີນັ້ນ ຄົນໃນຊາດຕ້ອງເປັນໃຫຍ່. ແຕ່ຢູ່ບ້ານຂ້ອຍ ບັກຫຳນ້ອຍ ຄົນຈັ່ງໄຮ່ ມັນບອກປະຊາທິປະໄຕ ແຕ່ມີໄດ້ພຽງພັກດຽວ. ປະຊາທິປະໄຕຕ້ອງເຂົ້າໃຈຢ່າສັບສົນ ບໍ່ແມ່ນຍຶດຖືຕົວບຸກຄົນ ນະໂຍບາຍຕ້ອງຍຶດໜຽວ ຕ້ອງເລືອກຕັ້ງຢ່າງເສລີ ບໍ່ແມ່ນລຸງເລືອກຄົນດຽວ ປະຊາຊົນຕ້ອງມີອຽວ ເລືອກນະໂຍບາຍແຕ່ລະແນວ. ຜູ້ແທນບ້ານຂ້ອຍເຂົ້າໄປຕົບມືໃນສະພາ ເພາະບ່ອນເລືອກຕັ້ງນັ້ນນາ ຜູ້ສະໝັກພັກເລືອກແລ້ວ ສ່ວນຄົນບ້ານຂ້ອຍມີໜ້າທີ່ໄປເຂົ້າແຖວ ຜົນເລືອກຕັ້ງອອກມາແລ້ວ ໄດ້ສຽງມີຕາມພັກສັ່ງ. ປະຊາທິປະໄຕ ຄົນເລີຍຕາຍມິດອີ່ຫຼີ ພວກຜູ້ແທນກໍເປົ່າປີ ກົ້ມສາກຕົບມືຕາມເຂົາສັ່ງ. ຄົນທີ່ຕາມມາ ຄົນບ້ານຂ້ອຍເລີຍສິ້ນຫວັງ ປາກບໍ່ໄດ້ໄອບໍ່ດັງ ກໍເພາະປະຊາທິປະໄຕ. ໂອ້ຍ ເລືອກຕັ້ງຄັ້ງນີ້ ພັກເລືອກຄົນ ປະຊາຊົນເລືອກພັກ ແຕ່ວ່າມີພັກດຽວໃຫ້ເລືອກເດີ ພໍ່ແມ່ພີ່ນ້ອງເອີຍ. ຜູ້ແທນບ້ານຂ້ອຍກໍໄປຕົບມືໃນສະພາ ເພາະບ່ອນເລືອກຕັ້ງນັ້ນນາ ຜູ້ສະໝັກພັກເລືອກແລ້ວ. ໜຸ່ມນ້ອຍເພື່ອຫຼົບໜີການໄລ່ລ່າຂອງສັດຕູ ທຸກວັນ. ສົມເພັດ. ມາຮອດແລ້ວເນາະ. ເຈົ້າ ກະສະບາຍດີ ຍາ ແມ່ສາຍສະໝອນ ທິດທະວົງ, ສະບາຍດີທັງທ່ານເຕັກນິກສຽງ ແລ້ວກໍຖາມສະບາຍດີເນາະ ພໍ່ແມ່ພີ່ນ້ອງລາວເຮົາທັງພາຍໃນ ແລະ ກະຕ່າງປະເທດ ພ້ອມດ້ວຍກະບອກສຽງຂອງລາວທີ່ຢູ່ນອກປະເທດ ທຸກໆກະບອກສຽງທີ່ຕໍ່ສູ້ເພື່ອໃຫ້ປະເທດຊາດບ້ານເມືອງຂອງພວກເຮົາໄດ້ກັບຄືນສູ່ລະບອບປະຊາທິປະໄຕທີ່ມີຫຼາຍພັກການເມືອງເນາະ. ກໍມີການປ່ຽນແປງເກີດຂຶ້ນຢູ່ໃນປະເທດເຮົາ. ອັນນີ້ຄືເປົ້າໝາຍຂອງພວກເຮົາ ທີ່ເປັນກະບອກສຽງໃຫ້ພໍ່ແມ່ພີ່ນ້ອງລາວເຮົາຢູ່ພາຍໃນ ແລະ ກະຕ່າງປະເທດ. ກະຂ້າພະເຈົ້າກໍຂໍຂອບໃຈນຳທາງທ່ານເຕັກນິກສຽງເພິ່ນທີ່ໄດ້ສະຫຼະເວລາໃນມື້ນີ້ເນາະ ໄດ້ມາເປີດລາຍການໃຫ້ພວກເຮົາໄດ້ມາອອກລາຍການເລັກໆນ້ອຍໆ ເພື່ອເປັນການໂອ້ລົມກັບພໍ່ແມ່ພີ່ນ້ອງຂອງພວກເຮົາຢູ່ທັງພາຍໃນ ແລະ ກະຕ່າງປະເທດ ເພື່ອເຮົາຊິບໍ່ໄດ້ຫຼົງລືມກັນເນາະ. ໂອເຄ ພວກເຮົາຄະນະສຽງປະຊາທິປະໄຕລາວ ໃນມື້ນີ້ກໍເປັນມື້ວັນທີ 2 ເດືອນ 3 2025 ຢູ່ປະເທດຝຣັ່ງເສດກໍເປັນເວລາ 9 ໂມງແລງ 15 ນາທີເນາະ. ພວກເຮົາຄະນະສຽງປະຊາທິປະໄຕລາວກໍໄດ້ຫວນກັບຄືນມາພົບກັບພໍ່ແມ່ພີ່ນ້ອງອີກເທື່ອໜຶ່ງ ດັ່ງທີ່ພວກເຮົາໄດ້ເຄີຍໂອ້ລົມກັບພໍ່ແມ່ພີ່ນ້ອງ ແລະ ກໍໄດ້ເວົ້າກັນຜ່ານມາເນາະວ່າ ແຕ່ພວກເຮົາຈະພະຍາຍາມອອກມາໂອ້ລົມກັບພໍ່ແມ່ພີ່ນ້ອງ ແລະ ນຳເອົາຂ່າວສານຕ່າງໆມາວິເຄາະຮ່ວມກັນໄດ້ເດືອນລະເທື່ອເນາະ ເດືອນລະຄັ້ງ. ຈັ່ງຊັ້ນພວກເຮົາກໍພະຍາຍາມສຸດເນາະ ເທົ່າທີ່ພວກເຮົາຈະມີເວລາເຮັດໄດ້. ຈັ່ງຊັ້ນວ່າໃນມື້ນີ້ກໍເປັນວາລະ ແລະ ໂອກາດດີອີກມື້ໜຶ່ງທີ່ພວກເຮົາໄດ້ມາພົບກັນໃນຕົ້ນເດືອນ 3 ເນາະ ເດືອນລາວກໍເດືອນມີນາ ປີ 2025. ຈັ່ງຊັ້ນກະຂ້າພະເຈົ້າກ່ອນຈະ ພວກເຮົາກໍໄດ້ຕຽມເນາະ ກັບພວກເຮົາຄະນະສຽງປະຊາທິປະໄຕລາວກໍໄດ້ໂອ້ລົມກັບທັງທີ່ປຶກສາ ແລະ ກໍຄະນະຂອງພວກເຮົາທີ່ຕິດຕາມຂ່າວສານທັງພາຍໃນ ແລະ ກໍຕ່າງປະເທດ ເພື່ອເບິ່ງຂໍ້ມູນຕ່າງໆເນາະ. ຈັ່ງຊັ້ນວ່າໃນມື້ນີ້ພວກເຮົາກໍຊິເອົາມາສະເໜີຕໍ່ພໍ່ແມ່ພີ່ນ້ອງລາວເຮົາໃຫ້ມາວິເຄາະວິໄຈນຳກັນ. ຈັ່ງຊັ້ນວ່າກໍຂ້າພະເຈົ້າເອງເນາະ ກໍຂໍເຊີນທຸກໆທ່ານທີ່ຕິດຕາມຮັບຊົມຮັບຟັງລາຍການຄະນະສຽງປະຊາທິປະໄຕລາວຂອງພວກເຮົາ ບໍ່ວ່າຢູ່ພາຍໃນ ແລະ ກໍຕ່າງປະເທດ ໃຫ້ພວກທ່ານ ກໍເຊັ່ນເຄີຍເນາະ ເຊັ່ນເກົ່າເຊັ່ນເຄີຍ ໃຫ້ພວກທ່ານເຂົ້າມາແບ່ງປັນຄວາມຄິດຄວາມເຫັນຂອງພວກທ່ານ ຂຽນຄອມເມັນເນາະ ຂຽນຄອມເມັນຢູ່ໃນລາຍການຂອງພວກເຮົາ ແບ່ງປັນສິ່ງໃດທີ່ພວກເຮົາໄດ້ເວົ້າໄປຂາດຕົກບົກຜ່ອງ ຫຼືວ່າພວກທ່ານມີຄວາມຄິດຄວາມເຫັນແນວໃດທີ່ດີ ກໍນຳມາສະເໜີ ນຳມາຂີດຂຽນລົງໃຫ້ລູກຫຼານເຮົາໄດ້ສຶກສາຮຽນຮູ້ໄປພ້ອມໆກັນເນາະ ຂ້ານ້ອຍເນາະ. ໃນມື້ນີ້ພວກຂ້າພະເຈົ້າກໍໄດ້ຕຽມມາຢູ່ສອງຫົວຂໍ້ໃຫຍ່ໆ ຊຶ່ງວ່າພວກເຮົາຢາກເອົາມາເວົ້າ. ທີ່ຍົກສອງຫົວຂໍ້ນີ້ຂຶ້ນມາເວົ້າ ກໍເພາະວ່າພວກເຮົາຍັງມີຄວາມເປັນຫ່ວງເປັນໃຍກັບສະພາບການບ້ານເມືອງຂອງພວກເຮົາ. ເຖິງແມ່ນວ່າສະພາບການຂອງໂລກໃນປັດຈຸບັນເນາະ ຕັ້ງແຕ່ວັນທີ 20 ມານີ້ ເຮົາກໍຮູ້ສຶກວ່າໂລກເຮົາມີຄວາມປັ່ນປ່ວນວຸ່ນວາຍຫຼາຍສົມຄວນເນາະ. ເພາະວ່າລະບຽບໂລກໃໝ່ ຫຼືວ່າການຈັດລະບຽບໂລກໃໝ່ ມັນກຳລັງຈະມີການປ່ຽນແປງໄປຫຼາຍສິ່ງຫຼາຍຢ່າງ. ຈັ່ງຊັ້ນວ່າພວກເຮົາເອງກໍມີຄວາມສັບສົນ ແຕ່ວ່າກະໃຫ້ທຸກຄົນມີສະຕິເນາະ ໃຫ້ພວກເຮົາມີສະຕິ. ທຸກສິ່ງທຸກຢ່າງມັນກໍມີການໝູນວຽນ ແລະ ກໍປ່ຽນໄປຢູ່ແບບນີ້ເນາະ ໃນໂລກມະນຸດຂອງເຮົາ ວ່າຊັ້ນຊະ. ແຕ່ຫົວຂໍ້ທີ່ພວກເຮົາຍົກຕຽມມາມື້ນີ້ ກໍຄືຢາກເວົ້າເຖິງເລື່ອງລະບົບການສຶກສາຢູ່ພາຍໃນປະເທດເຮົາ ຊຶ່ງວ່າພວກເຮົາກໍໄດ້ຕິດຕາມຂ່າວເຫັນວ່າມັນມີການປ່ຽນແປງເກີດຂຶ້ນຢູ່ໃນປະເທດລາວ ຢູ່ໃນລະບົບການສຶກສາຂອງລາວເນາະ. ແລ້ວກໍການຄອງຊີບຢູ່ໃນ ສປປ ລາວ ຍັງມີຄວາມຝືດເຄືອງຢູ່. ອັນນີ້ແມ່ນສອງປະເດັນຫຼັກທີ່ພວກເຮົາຈະເອົາມາເວົ້າກັນ. ບັ້ນທ້າຍພວກເຮົາອາດຈະມີບັນຫາປີກຍ່ອຍກ່ຽວກັບສະພາບການຂອງໂລກເລັກໆນ້ອຍໆ ມາວິເຄາະ ຫຼືວ່າມາໂອ້ລົມກັບພໍ່ແມ່ພີ່ນ້ອງລາວເຮົາຢູ່ພາຍໃນ ແລະ ກະຕ່າງປະເທດ. ກ່ອນຊິເຂົ້າໄປປະເດັນຂອງພວກເຮົາເນາະ ກໍຂໍເຊີນຍາເອື້ອຍ ສາຍສະໝອນ ດິດທະວົງ ຖາມສະບາຍດີພໍ່ແມ່ພີ່ນ້ອງຂອງພວກເຮົາ. ຂໍເຊີນ. ເຈົ້າ ຂອບໃຈທ່ານສົມເພັດ. ຂໍຖາມສະບາຍດີທ່ານສົມເພັດເນາະ. ໂດຍ ສະບາຍດີ. ຂໍຖາມສະບາຍດີທ່ານເທັກນິກສຽງຜູ້ເຮັດລາຍການໃຫ້ພວກເຮົາເນາະ. ຂໍຖາມສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ. ຂໍຖາມສະບາຍດີຕໍ່ພວກນັກຕໍ່ສູ້ທຸກທ່ານທີ່ກຳລັງຕໍ່ສູ້ກັບພວກພັກລັດເນາະ ເພື່ອໃຫ້ມີຄວາມເປັນທຳ. ຂໍຖາມສະບາຍດີລູກຫຼານທີ່ກຳລັງທຳການຕໍ່ສູ້ພິເສດເນາະ ສຳລັບລູກຫຼານຢູ່ບ້ານເຮົາ ປະເທດທີໜຶ່ງ ແລະ ປະເທດທີສອງ. ຂໍຖາມສະບາຍດີຄຸນພໍ່ຄຸນແມ່ ຄູບາອາຈານທີ່ເຄົາລົບຮັກແພງ ແລະ ນັບຖື. ຂໍຂອບໃຈທ່ານສົມເພັດ. ໂດຍ ກໍຂໍຂອບໃຈນຳຍາເອື້ອຍສາຍສະໝອນ. ມາຮອດນີ້ເນາະ ຍາເອື້ອຍສາຍສະໝອນ ຕາມທີ່ພວກເຮົາໄດ້ປຶກສາ ແລະ ກໍໂອ້ລົມກັນ ການຕິດຕາມຂ່າວຜ່ານມາ ຍາເອື້ອຍກໍເຫັນດີເນາະ ທີ່ວ່າພວກເຮົາຈະມາເວົ້າສອງປະເດັນຢູ່ໃນສອງຫົວຂໍ້ນີ້ເນາະ. ພ້ອມດ້ວຍທີ່ປຶກສາຂອງເຮົາກໍເຊັ່ນກັນ. ຈັ່ງຊັ້ນວ່າ ປະເດັນທຳອິດນີ້ທີ່ພວກເຮົາຢາກເວົ້າເຖິງວ່າ ຢູ່ລະບົບການສຶກສາຢູ່ໃນລາວມີຫຍັງປ່ຽນແປງ ມີຫຍັງເກີດຂຶ້ນ. ອັນນີ້ນີ້ຢາກໃຫ້ເຮົາມາຟັງທາງເຕັກນິກສຽງເພິ່ນເປີດຄລິບເນາະ ໃຫ້ເຮົາຟັງ ແລ້ວເຮົາກໍຈຶ່ງເຂົ້າມາໂອ້ລົມວິເຄາະຮ່ວມກັນກັບພໍ່ແມ່ພີ່ນ້ອງລາວເຮົາທັງພາຍໃນ ແລະ ກະຕ່າງປະເທດເນາະ. ກໍຢາກຂໍເຊີນທາງທ່ານເຕັກນິກສຽງເພິ່ນໃຫ້ຄວາມຮ່ວມມືເນາະ ເປີດຄລິບທີໜຶ່ງ ທີສອງເນາະ ເພື່ອເຮົາຈະໄດ້ເຂົ້າໃຈວ່າມັນມີຫຍັງເກີດຂຶ້ນຢູ່ໃນປະເທດ ມັນມີຫຍັງເກີດ ມາຟັງນຳກັນ. ຄົນສ້າງຊາດ ອັນນີ້ເປັນສະໂລແກນທີ່ບໍ່ສາມາດຫຼົງລືມໄດ້ ແລະ ກໍຕ້ອງວ່າຕິດເອົາໄວ້ຢູ່ໃນຈິດໃຈຂອງຜູ້ເປັນຜູ້ບໍລິຫານການສຶກສາ ຜູ້ເປັນຄູ ເປັນອາຈານຢູ່ຕະຫຼອດເວລາ. ການສຶກສາສ້າງຄົນ ຄົນສ້າງຊາດ ອັນນີ້ເປັນສະໂລແກນທີ່ບໍ່ສາມາດຫຼົງລືມໄດ້ ແລະ ກໍຕ້ອງວ່າຕິດເອົາໄວ້ຢູ່ໃນຈິດໃຈຂອງຜູ້ເປັນຜູ້ບໍລິຫານການສຶກສາ ຜູ້ເປັນຄູ ເປັນອາຈານຢູ່ຕະຫຼອດເວລາ. ຜູ້ບໍລິຫານການສຶກສາ ຜູ້ເປັນຄູ ຈະເຮັດແນວໃດໃຫ້ລູກຫຼານຂອງພວກເຮົາ ນັກຮຽນຂອງພວກເຮົາ ຮູ້ວ່າເຮົາຕ້ອງຮູ້ຮັກໂຕເອງ. ລູກຫຼານຂອງແຕ່ລະຄົນ ລູກຫຼານແຕ່ລະຄົນຕ້ອງຮູ້ຮັກໂຕເອງ. ຮັກໂຕເອງຕ້ອງຮຽນຮູ້ ໃຫ້ຊອກຫາຄວາມຮູ້ໃສ່ວິຊາໃສ່ໂຕເອງ ແລະ ໂຕເອງຈະເປັນຄົນດີໄດ້. ໂຕເອງຈະມີຄວາມຮູ້ທີ່ດີໄດ້ ເພື່ອເຮັດວຽກ ເພື່ອຊີວິດທີ່ດີຂອງໂຕເອງ ແລະ ເພື່ອຊ່ວຍຄອບຄົວພໍ່ແມ່ ເພື່ອຊ່ວຍສັງຄົມ ເພື່ອຊ່ວຍປະເທດຊາດ. ໃຫ້ຄິດເຖິງໂຕນີ້ຫຼາຍໆ. ແຕ່ວ່າຍ້ອນເຫດຜົນອັນໃດ ລູກຫຼານເຮົາຈຳນວນໜຶ່ງຈຶ່ງບໍ່ຄິດເຖິງເລື່ອງນີ້ແດ່? ຫຼືວ່າຄິດກໍຄິດບໍ່ເຖິງຖອງ. ຜູ້ບໍລິຫານການສຶກສາກໍອາດຈະຄົ້ນຄວ້າແລ້ວບໍ ແລະ ເຫັນບົດຮຽນຂອງປະເທດອື່ນແລ້ວບໍ? ຮາກເຫງົ້າຂອງສ່ວນປະກອບຂອງຄົນຄົນໜຶ່ງໃນສັງຄົມປະເທດໜຶ່ງ ເປັນຕົ້ນແມ່ນປະເທດທີ່ກ້າວໜ້າ ຈະເລີນໄວ ໜັກແໜ້ນ ປະເທດຮັ່ງມີລ່ຳລວຍນັ້ນ ມີຫຍັງທີ່ລື່ນປະເທດອື່ນແດ່? ຂ້າພະເຈົ້າຄິດວ່າ ປະເທດນັ້ນໆ ປະກອບມີຊັບພະຍາກອນມະນຸດ, ຊັບພະຍາກອນບຸກຄົນ ທີ່ປະກອບດ້ວຍຄຸນສົມບັດ. ຂ້າພະເຈົ້າຂໍຍົກເອົາແຕ່ຫ້າຢ່າງທີ່ຂ້າພະເຈົ້າຄິດອອກຊື່ໆ. ຍາມໃດລັດຖະບານກໍຖືວຽກງານການສຶກສາເປັນວຽກງານທີ່ສຳຄັນ, ຖືເອົາການສຶກສາໄປກ່ອນກ້າວໜຶ່ງ, ເອົາຄົນເປັນເປົ້າໝາຍ, ເປັນໃຈກາງໃນການພັດທະນາເສດຖະກິດສັງຄົມຂອງຊາດ. ຂອບໃຈທາງທ່ານເຕັກນິກສຽງທີ່ເພິ່ນໄດ້ເປີດຄລິບອອກມາໃຫ້ເຮົາໄດ້ສູ່ສາຍຕາພໍ່ແມ່ຂອງພີ່ນ້ອງທີ່ເຮົາໄດ້ຮັບຊົມຮັບຟັງນຳກັນເນາະ. ມາຟັງຄວາມຄິດຄວາມເຫັນຂອງການແນະນຳ ວິທີແນະນຳຂອງປະທານປະເທດ ສປປ ລາວເນາະ ທ່ານ ທອງລຸນ ສີສຸລິດ ກວ່າເກົ່າ ຖືວ່າເພິ່ນມີ ລ່າສຸດນີ້ ເພິ່ນກໍມີຄຳແນະນຳ ແລ້ວກໍມີຈຸດປະສົງທີ່ດີເນາະ. ອັນນີ້ກໍຖືວ່າເປັນຄຳແນະນຳທີ່ດີ, ແຕ່ວ່າເຮົາເບິ່ງສະພາບໃນທາງຄວາມເປັນຈິງແລ້ວເນາະ, ການເວົ້າ ການອະທິບາຍໃຫ້ຄຳແນະນຳຂອງປະທານປະເທດ ທ່ານ ທອງລຸນ ສີສຸລິດ ກໍຖືວ່າເປັນຄຳເວົ້າແບບລົມໆແລ້ງໆໄປຊື່ໆ. ອັນນີ້ແມ່ນຄວາມເຫັນຂອງຂ້າພະເຈົ້າ. ເພາະວ່າຫຍັງ? ເພາະວ່າພາກປະຕິບັດຕົວຈິງແລ້ວ ເຮົາເບິ່ງຮູບພາບຕົວຈິງແລ້ວ ຕັ້ງແຕ່ສະໄໝທີ່ພວກເພິ່ນຍຶດອຳນາດໃນປີ 1975 ຂ້າພະເຈົ້າຍັງຈື່ໄດ້ວ່າສະໂລແກນຂອງເພິ່ນກໍຄືວ່າ ເອົາການສຶກສາໄປກ່ອນກ້າວໜຶ່ງ. ຄົນທີ່ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ ຕອນນັ້ນເພິ່ນກໍມີການຟື້ນຟູໃຫ້ໄປຮຽນໜັງສື, ຈັດຕັ້ງສະຫະກອນຫຍັງຕ່າງໆ ຫຼາຍແນວທີ່ເຮັດຂຶ້ນມາ. ແຕ່ບັດສຸດທ້າຍມາ ເ ເຮົາກໍບໍ່ໄດ້ເຫັນວ່າມີຫຍັງເປັນຜົນສຳເລັດເນາະ, ທຸກຢ່າງກໍເປື່ອຍເຍື່ອຍ. ເຂົ້າມາແລ້ວ ແຕ່ເວລາຍຶດອຳນາດໄດ້ກໍມີແນວຄິດແບບຊັ້ນ, ແຕ່ວ່າມັນເປັນພຽງ ຄືຫຼາຍໆທ່ານເພິ່ນມັກເວົ້າກັນເນາະ ວ່າເປັນທິດສະດີນ້ຳເຕົ້າເປົ່າ. ອັນນີ້ຈຶ່ງວ່າເຮົາມາເຫັນສະພາບຄວາມເປັນຈິງຢູ່ໃນປະເທດເຮົາໃນໄລຍະຜ່ານມາຕັ້ງແຕ່ 1975 ມາເຖິງ 2025 ເຮົາຍັງເຫັນວ່າສະພາບການສຶກສາຂອງລູກຫຼານຢູ່ໃນເຂດຊົນນະບົດທີ່ຢູ່ຫ່າງໄກສອກຫຼີກນັ້ນ ຍັງຕ້ອງການຄວາມຊ່ວຍເຫຼືອ, ຍັງຕ້ອງການການສະໜັບສະໜູນ, ການອຸ້ມຊູຂອງພັກການເມືອງທີ່ເປັນລັດຖະບານທີ່ປົກຄອງປະເທດລາວຢູ່ເນາະ. ແຕ່ວ່າສິ່ງທີ່ພວກເຮົາເຫັນພາບສະທ້ອນເຖິງຄວາມເປັນຈິງແລ້ວ ລັດຖະບານລາວນີ້ກໍໄດ້ຮັບ ຜ່ານມາເນາະ ກໍໄດ້ຮັບການຊ່ວຍເຫຼືອຈາກສາກົນເປັນຈຳນວນມະຫາສານ. ເຊິ່ງວ່າທາງສາກົນເພິ່ນກໍໄດ້ຊ່ອຍໄປໃຫ້ລະດົມທຶນກັນຊ່ອຍສົ່ງໃຫ້ລັດຖະບານລາວນີ້ໄປພັດທະນາເລື່ອງລະບົບການສຶກສາ, ເລື່ອງສາທາລະນະສຸກເນາະ, ເຮັດໃຫ້ນັກຮຽນທີ່ຢູ່ຫ່າງໄກສອກຫຼີກນີ້ມີອາຫານກາງເວັນກິນເນາະ, ມີເຂົ້າທ່ຽງກິນ. ອັນນີ້ເພິ່ນກໍຊ່ອຍສຸດຂີດເນາະ ຕາມທີ່ພວກເຮົາໄດ້ເຄື່ອນໄຫວ ແລະ ກໍຕິດຕາມຜ່ານມາ. ແຕ່ສະພາບຕົວຈິງມັນກໍຍັງບໍ່ເປັນແນວນັ້ນເທື່ອ. ຈັ່ງຊັ້ນວ່າ ສຳລັບຄລິບວິດີໂອທີ່ຍາເອື້ອຍສາຍສະໝອນໄດ້ນຳມາສະເໜີຕໍ່ພໍ່ແມ່ພີ່ນ້ອງລາວເຮົາເນາະ ໃນລາຍການມື້ນີ້ ມັນສະທ້ອນເຖິງຄວາມເປັນຈິງທີ່ເກີດຂຶ້ນຢູ່ໃນ ສປປ ລາວ ໃນໄລຍະ 49 ປີ 50 ປີຢູ່ນີ້ເນາະ 50 ປີເຂົ້ານີ້. ຈັ່ງຊັ້ນ ເຮົາຈຶ່ງມີຄວາມເປັນຫ່ວງເປັນໃຍນຳຕໍ່ສະພາບອະນາຄົດຂອງລູກຫຼານເຮົານີ້ນະ ທີ່ເຮົາເວົ້າກັນວ່າລູກຫຼານຂອງເຮົານີ້ຄືອະນາຄົດຂອງປະເທດຊາດເນາະ, ຄືຜູ້ທີ່ຈະດູແລເບິ່ງແຍງປະເທດຊາດໃຫ້ໝັ້ນຄົງຖາວອນຕໍ່ໄປໃນອະນາຄົດ. ເຮົາມາເຫັນສະພາບການແນວນີ້ ເຮົາກໍມີຄວາມເປັນຫ່ວງເປັນໃຍເນາະ, ຖືວ່າ 50 ປີຜ່ານມາແລ້ວ ເປັນຫຍັງມັນຍັງຢູ່ໃນສະພາບແບບນີ້ຄືເກົ່າ? ແລ້ວ ເພາະວ່າຕໍ່ໄປເນາະ ຢາກໃຫ້ມີຄລິບທີສອງເນາະ, ມີຄລິບທີສອງ ທີສາມ ທີ່ຂ້າພະເຈົ້າໄດ້ສົ່ງ ທາງຄະນະເຮົາໄດ້ສົ່ງໄປໃຫ້ທາງທ່ານເຕັກນິກສຽງເພິ່ນ. ແຕ່ວ່າກ່ອນທີ່ໃຫ້ເພິ່ນເປີດຄລິບທີສອງ ທີສາມ ຢາກໃຫ້ຍາເອື້ອຍສາຍ ຂໍເຊີນຍາເອື້ອຍສາຍສະໝອນມີຄວາມຄິດຄວາມເຫັນກ່ຽວກັບຄລິບນີ້ເລັກຈັກໜ້ອຍເບິ່ງເນາະ ຍາເອື້ອຍສາຍ ຂໍເຊີນ. ເຈົ້າ ຂອບໃຈທ່ານສຸເພັດ. ກະແມ່ນແຫຼະເນາະ ຖ້າພວກເຮົາເຫັນຄລິບນີ້ເນາະ ພວກເຮົາສຽງປະຊາທິປະໄຕລາວ ໄດ້ເອົາຄລິບນີ້ອອກມາເນາະທ່ານສຸເພັດ ເພື່ອວ່າຫຍັງ? ເພື່ອໃຫ້ມັນໄປເຖິງຫູ ໄປເຖິງຕາ ແລະ ເຖິງຫູຂອງພວກພີ່ນ້ອງລູກຫຼານ ທີ່ວ່າບໍ່ມີໂອກາດໄດ້ເຫັນບາງທີເນາະ. ຄັນພວກທ່ານໄດ້ເຫັນແລ້ວກໍດີທີ່ສຸດ. ຄລິບໂຕນີ້ແມ່ນສຳຄັນທີ່ສຸດ ແມ່ນເພາະວ່າທ່ານປະທານປະເທດບໍ ກັບທ່ານນາຍົກ ເພິ່ນກໍເວົ້າ ທ່ານສຸເພັດເວົ້າຖືກແລ້ວ ເມື່ອກີ້ແຕ່ 1975 ມາ ເພິ່ນວ່າຕ້ອງເອົາການສຶກສານີ້ກ້າວໜ້າແມ່ນບໍ່ ໄປກ່ອນໝູ່. ອັນນີ້ມັນບໍ່ຖືກ. ແມ່ນລະ ເຮົາເຫັນກັບຕາເນາະ. ຄລິບໂຕນີ້ເຫັນກັບຕາ ບໍ່ແມ່ນເຮົາຊອກເລື່ອງ ບໍ່ແມ່ນເຮົາຫາເລື່ອງ ວ່າເພິ່ນຫັ້ນເວົ້າ ແຕ່ວ່າບໍ່ມີຫຍັງເກີດຂຶ້ນ. ແລ້ວກະໂຮງຮຽນ ເຫັນບໍ່ ກໍບໍ່ມີຫຍັງກ້າວໜ້າ ກໍບໍ່ມີການສົ່ງເສີມໃຫ້ມັນເປັນລະບຽບຮຽບຮ້ອຍ ໃຫ້ປຸກຈົບເຈືອ ມີອະນາໄມສຳລັບລູກຫຼານເຮົາໄປຮຽນໜັງສື. ເບິ່ງດູຄລິບຂ້າພະເຈົ້າເຫັນເນາະ ທ່ານສຸເພັດ ມີຮອດນ້ຳໜອງຢູ່ໃນອັນນັ້ນ ໂຕະຕັ່ງເນາະ ຢູ່ບ່ອນພື້ນຫັ້ນນະ. ໂຕນີ້ຂ້າພະເຈົ້າວ່າມັນບໍ່ເໝາະສົມ ແລະກະບໍ່ມີການພັດທະນາຫຍັງໝົດ ສຳລັບພວກພາກລັດເນາະ ເພິ່ນບໍ່ເຮັດໃຫ້ມັນມີການກ້າວໜ້າ. ຂ້າພະເຈົ້າຄິດວ່າພວກເຮົານີ້ຕ້ອງພາກັນມາເຂົ້າໃຈ ແລະ ມື້ນີ້ແຫຼະແມ່ນມື້ສຳຄັນທີ່ສຸດເນາະ ເດືອນມີນາເນາະ ເດືອນ 3 ເປັນເດືອນນັ້ນນະ ມີນາເນາະ ທ່ານສົມເພັດ 2025. ໂດຍ ແມ່ນ ຜູ້ທີ່ມັນ 50 ປີເນາະ ທີ່ວ່າເລື່ອງນີ້ມັນເກີດຂຶ້ນຢູ່ໃນປະເທດລາວ ແຕ່ໃດໆມາ ຕັ້ງແຕ່ຕົ້ນ ຕັ້ງແຕ່ 1975 ຈົນເຖິງປັດຈຸບັນນີ້ ແຮ່ງເຕັກໜ້າ ບໍ່ໄດ້ແມ່ນວ່າດີໜ້ອຍໜຶ່ງ ເຕັກໜ້າ. ເລື່ອງຫຍັງ? ເລື່ອງສັງສາຫົນທາງ ເຫັນບໍ່? ບໍ່ມີຄວາມຈະເລີນ. ເລື່ອງໂຮງຮຽນແຮ່ງແລ້ວ ບໍ່ເວົ້າມາ ເພາະປະເດັນຂອງເຮົາແມ່ນເຮົາຊິໄປເວົ້າເລື່ອງໂຮງຮຽນເນາະ ເລື່ອງອັນນ່າ ສ້ອມແຊມໂຮງຮຽນ ເລື່ອງນັກສຶກສາ ໃຫ້ມັນມີຄວາມກ້າວໜ້າ ສຳລັບເພິ່ນຢາກເວົ້າ ສຳລັບເພິ່ນຢາກເຮັດເນາະ ປະທານປະເທດກັບນາຍົກ ເພິ່ນຢາກໃຫ້ມີໂຕນີ້ກ້າວໜ້າ ແຕ່ວ່າເຮົາເຫັນວ່າມັນບໍ່ມີແນວກ້າວໜ້າແລ້ວ ເຮົາກະໃຫ້ທ່ານເທັກນິກສຽງເພິ່ນເອົາຄລິບມາຕໍ່ເນາະ ເພ ຄ່ອຍເຮົາຊິໄດ້ບັນລະຍາຍຕໍ່ເນາະ ທ່ານສົມເພັດເນາະ. ຂອບໃຈ. ໂດຍ ຂອບໃຈຍາ ເອື້ອຍສາຍສະໝອນ ນິດທະວົງ. ຂໍເຊີນທ່ານເຕັກນິກສຽງເພິ່ນເປີດຄລິບທີສອງ ແລະກະທີສາມຕໍ່ກັນເນາະ ເພື່ອເຮົາຊິໄດ້ຟັງ. ສອນດີຂຶ້ນ, ທົ່ວເຖິງ ແລະ ມີຄຸນນະພາບກວ່າເກົ່າ. ລ່າສຸດນີ້, ກະຊວງສຶກສາທິການ ແລະ ກິລາ ຮ່ວມກັບກະຊວງປ້ອງກັນປະເທດ ແມ່ນໄດ້ຈັດຝຶກອົບຮົມວິຊາຄູຊັ້ນປະຖົມສຶກສາ ໃຫ້ແກ່ພະນັກງານນັກຮົບ ໄປຊ່ວຍສິດສອນຢູ່ເຂດຫ່າງໄກສອກຫຼີກ ຂຶ້ນເປັນຊຸດທີໜຶ່ງ ປະຈຳສົກຮຽນ 2025 ຫາ 2026 ໃນລະຫວ່າງວັນທີ 8 ຫາວັນທີ 13 ກຸມພາ 2025 ທີ່ວິທະຍາໄລຄູແຂວງສະຫວັນນະເຂດ ໂດຍໃຫ້ກຽດເປັນປະທານຂອງທ່ານ ພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ຮອງລັດຖະມົນຕີກະຊວງປ້ອງກັນປະເທດ ແລະ ທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍບັນດາຄູຝຶກຈາກວິທະຍາໄລຄູແຂວງສະຫວັນນະເຂດ, ນາຍ ແລະ ພົນທະຫານຈາກແຂວງສະຫວັນນະເຂດ, ຄຳມ່ວນ, ຈຳປາສັກ, ສາລະວັນ ແລະ ອັດຕະປືເຂົ້າຮ່ວມ. ລັດຖະບານໄດ້ມີຄຳເຫັນຊີ້ນຳໃຫ້ໝູນໃຊ້ພະນັກງານນັກຮົບໄປສອນຊ່ວຍ, ແນໃສ່ໃຫ້ການຮຽນການສອນດີຂຶ້ນ, ທົ່ວເຖິງ ແລະ ມີຄຸນນະພາບກວ່າເກົ່າ. ລ່າສຸດນີ້, ກະຊວງສຶກສາທິການ ແລະ ກິລາ ຮ່ວມກັບກະຊວງປ້ອງກັນປະເທດ ແມ່ນໄດ້ຈັດຝຶກອົບຮົມວິຊາຄູຊັ້ນປະຖົມສຶກສາ ໃຫ້ແກ່ພະນັກງານນັກຮົບ ໄປຊ່ວຍສິດສອນຢູ່ເຂດຫ່າງໄກສອກຫຼີກ ຂຶ້ນເປັນຊຸດທີໜຶ່ງ ປະຈຳສົກຮຽນ 2025 ຫາ 2026 ໃນລະຫວ່າງວັນທີ 8 ຫາວັນທີ 13 ກຸມພາ 2025 ທີ່ວິທະຍາໄລຄູແຂວງສະຫວັນນະເຂດ ໂດຍໃຫ້ກຽດເປັນປະທານຂອງທ່ານ ພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ຮອງລັດຖະມົນຕີກະຊວງປ້ອງກັນປະເທດ ແລະ ທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍບັນດາຄູຝຶກຈາກວິທະຍາໄລຄູແຂວງສະຫວັນນະເຂດ, ນາຍ ແລະ ພົນທະຫານຈາກແຂວງສະຫວັນນະເຂດ, ຄຳມ່ວນ, ຈຳປາສັກ, ສາລະວັນ ແລະ ອັດຕະປືເຂົ້າຮ່ວມ. ລັດຖະບານໄດ້ມີຄຳເຫັນຊີ້ນຳໃຫ້ໝູນໃຊ້ພະນັກງານນັກຮົບໄປສອນຊ່ວຍ ແນໃສ່ ມັນກັບໄປກັບມາ ວ່າຄລິບນີ້ໄດ້ເນາະ ໄປ ເປັນໄປໄດ້ເນາະ ຢາກໃຫ້ທ່ານທາງເຕັກນິກສຽງເພິ່ນເປີດອັນນ່າ ຄລິບຕໍ່ໄປເນາະ ທີ່ເພິ່ນເວົ້າກ່ຽວກັບເລື່ອງລັດຖະກອນຄູ ແລ້ວພວກຂ້າພະເຈົ້າຈຶ່ງຊິມາວິເຄາະຕອນຈົບຄລິບສຸດທ້າຍເນາະ ກ່ຽວກັບປະເດັນທີໜຶ່ງທີ່ເຮົາມາເວົ້າເລື່ອງການສຶກສາ. ຍາເອື້ອຍສາຍສະໝອນກໍໄດ້ຟັງໄປເນາະ ຮ່ວມກັບພໍ່ແມ່ພີ່ນ້ອງຂອງພວກເຮົາທັງພາຍໃນ ແລະ ກໍຕ່າງປະເທດ ທີ່ພວກເຮົາໄດ້ນຳມາສະເໜີຄືນໃໝ່, ແຕ່ວ່າຄລິບກໍເປັນຄລິບທີ່ເຮົາຄົ້ນຄວ້າເອົາຢູ່ໃນຂ່າວອອນລາຍ, ແຕ່ວ່າເຮົາກໍມີການພົວພັນ ແລະ ກໍສືບຖາມໄປ ມັນກໍເປັນເລື່ອງຈິງເນາະ, ເຮົາຈຶ່ງໄດ້ເອົາມາອອກຂ່າວ ເພາະວ່າເຮົາກໍບໍ່ແມ່ນຊິເອົາຂ່າວທີ່ບໍ່ມີຂໍ້ມູນຫຼັກຖານຕົວຈິງມາເວົ້າເນາະ, ອັນນີ້ແມ່ນເຮົາກໍພະຍາຍາມຄົ້ນຄວ້າ. ຊັ້ນວ່າກ່ອນທີ່ພວກຂ້າພະເຈົ້າຈະວິເຄາະເນາະ ມີຄວາມຄິດຄວາມເຫັນຮ່ວມກັບພໍ່ແມ່ພີ່ນ້ອງ ແລ້ວກໍຢາກໃຫ້ທາງອັນນ່າ ທ່ານອັນນ່າ ເຕັກນິກສຽງເນາະ ເພິ່ນເປີດອັນນ່າ ຄລິບສຸດທ້າຍເນາະ ຄລິບທີສາມ ທີ່ວ່າໄດ້ທາງຄະນະຂອງພວກເຮົາໄດ້ສົ່ງໄປໃຫ້ເນາະ ແຕ່ກ່ຽວກັບການສຶກສາຄືກັນ. ໂອເຄ ບໍ່ ໂອເຄ ອາດຈະມີບັນຫາທາງເຕັກນິກໜ້ອຍໜຶ່ງ ກໍບໍ່ເປັນຫຍັງເນາະ. ຈັ່ງຊັ້ນຂ້າພະເຈົ້າກໍຊິມາວິເຄາະໃນຈຸດທີ່ຂ້າພະເຈົ້າເຫັນເນາະ ກ່ຽວກັບການທີ່ວ່າລັດຖະບານມີນະໂຍບາຍນຳໃຊ້ ໂອເຄ ເຮົາມາຟັງນຳກັນຄລິບທີສາມເນາະ. ໄດ້ລະ. ສຳລັບການພັດທະນາປະເທດຊາດແມ່ນການສຶກສາ. ປະເທດຊາດຈະຈະເລີນແມ່ນມາຈາກຄົນ ແລະ ຄົນເຫຼົ່ານັ້ນຕ້ອງໄດ້ຮັບການສຶກສາຮ່ຳຮຽນ. ເຊິ່ງແນ່ນອນ, ຄູອາຈານແມ່ນແມ່ພິມ, ແມ່ນຜູ້ທີ່ເຮັດໜ້າທີ່ສິດສອນຊີ້ທິດເຍືອງທາງໃຫ້ແກ່ເດັກນ້ອຍໄດ້ກາຍເປັນຜູ້ໃຫຍ່ທີ່ເກັ່ງ, ກ້າຄິດ, ກ້າສະແດງອອກ ແລະ ເປັນກຳລັງແຮງຂັບເຄື່ອນປະເທດຊາດຕໍ່ໄປ. ແຕ່ປັດຈຸບັນ, ດັ່ງທີ່ທຸກຄົນຮູ້ນຳກັນ, ຈຳນວນໂກຕ້າລັດຖະກອນແມ່ນມີຈຳກັດ ແລະ ສາຍຄູເອງກໍມີລັກສະນະເຫຼືອບໍ່ພໍ, ຈຶ່ງເຮັດໃຫ້ມີຄູອາສາສະໝັກຈຳນວນຫຼວງຫຼາຍທີ່ຍັງບໍ່ທັນໄດ້ຮັບການພິຈາລະນາເຂົ້າເປັນລັດຖະກອນ. ອີງຕາມການລາຍງານກ່ຽວກັບການຈັດຕັ້ງປະຕິບັດຄາດໝາຍໃນຂົງເຂດສຶກສາຂອງທ່ານ ພູສີ ມາລະວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ຕໍ່ກອງປະຊຸມສະໄໝສາມັນເທື່ອທີ 3 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 17 ມິຖຸນາ 2022 ທີ່ຜ່ານມາໃຫ້ຮູ້ວ່າ ມາຮອດປັດຈຸບັນ, ກະຊວງສຶກສາທິການ ແລະ ກິລາ ໄດ້ສຳເລັດການຈັດບຸລິມະສິດຄູອາສາສະໝັກຕາມສາມບັນຊີທີ່ມີຢູ່ໃນປັດຈຸບັນ ຈຳນວນ 7,693 ຄົນ. ໃນນັ້ນ, ສຳລັບບັນຊີທີ 1 ແມ່ນຄູອາສາສະໝັກທີ່ຈົບຖືກຊັ້ນຖືກສາຍວິຊາ, ຜ່ານການປະເມີນການສອນຢູ່ໃນເກນດີ ແລະ ສະຖານການສຶກສາມີຄວາມຕ້ອງການມີ 3,604 ຄົນ. ບັນຊີທີ 2 ແມ່ນຜູ້ທີ່ສອນບໍ່ຖືກຊັ້ນຖືກສາຍ, ເປັນຄູລາຍວິຊາທີ່ມີຫຼາຍເກີນຄວາມຕ້ອງການຂອງສະຖານການສຶກສາ, ແຕ່ມີຄວາມກະຕືລືລົ້ນທີ່ຈະສືບຕໍ່ສອນ ມີ 1,404 ຄົນ, ເຊິ່ງຈະລະດົມໃຫ້ໄປບຳລຸງຍົກລະດັບໃນວິຊາທີ່ຂາດຢູ່ມະຫາວິທະຍາໄລຄູແຫ່ງຕ່າງໆ ເພື່ອຈະສືບຕໍ່ບັນຈຸໃນຕໍ່ໜ້າ. ສ່ວນບັນຊີທີ 3 ແມ່ນຈະລະດົມໃຫ້ໄປຮຽນອາຊີວະສຶກສາ ຫຼື ຂະແໜງການອື່ນ, ເວລາຈົບມາແມ່ນໃຫ້ໄປເຮັດວຽກອື່ນ ມີ 2,685 ຄົນ. ສຳລັບຈຳນວນຄູອາສາສະໝັກທີ່ມາເຮັດວຽກໄດ້ 8 ຫາ 9 ປີ ມີຈຳນວນ 38 ຄົນ, 6 ຫາ 7 ປີ ມີຈຳນວນ 1,636 ຄົນ ແລະ ຄູອາສາສະໝັກ 3 ຫາ 5 ປີ ມີຈຳນວນ 6,019 ຄົນ. ທ່ານລັດຖະມົນຕີເພິ່ນຍັງໄດ້ກ່າວອີກວ່າ ເພື່ອເປັນຂວັນກຳລັງໃຈໃຫ້ແກ່ຄູອາສາສະໝັກໃນແຕ່ລະປີ, ລັດກໍຄືກະຊວງສຶກສາທິການ ແລະ ກິລາ ແມ່ນໄດ້ບັນຈຸຄູອາສາສະໝັກທີ່ສອນໃນແຕ່ລະຊັ້ນຮຽນເຂົ້າເປັນລັດຖະກອນຄູປະມານ 94 ສ່ວນຮ້ອຍ ຂອງໂກຕ້າທີ່ໄດ້ຮັບທັງໝົດ, ເຊິ່ງເຮັດໃຫ້ຈຳນວນຄູອາສາສະໝັກໄດ້ຫຼຸດລົງໃນແຕ່ລະປີ, ເຊັ່ນໃນສົກຮຽນ 2020-2021 ທົ່ວປະເທດມີຈຳນວນຄູອາສາສະໝັກທັງໝົດ 8,423 ຄົນ, ນັບສະເພາະຜູ້ມີອາຍຸການສິດສອນ 3 ປີຂຶ້ນໄປ. ຕົກມາສົກຮຽນ 2021-2022 ນີ້, ທົ່ວປະເທດມີຈຳນວນຄູອາສາສະໝັກທັງໝົດເຫຼືອພຽງ 7,693 ຄົນ. ຜ່ານການປະເມີນການສິດສອນຂອງຄູອາສາສະໝັກຂອງບັນດາແຂວງ, ເມືອງ ແລະ ໂຮງຮຽນ, ເຫັນວ່າປະສິດທິພາບໃນການນຳໃຊ້ຄູອາສາສະໝັກແມ່ນຢູ່ໃນລະດັບດີພໍສົມຄວນ ແລະ ສາມາດຮັບຮອງເປັນຄູໄດ້ ຖ້າວ່າມີໂຄຕ້າ ຫຼື ຖ້າວ່າມີລະບົບຄູພະລາກອນ. ສະໜັບສະໜູນໂດຍ ກະຂອບໃຈນຳທາງທ່ານເຕັກນິກສຽງເພິ່ນຫຼາຍໆເນາະ ທີ່ໄດ້ເປີດຄລິບໃຫ້ພວກເຮົາ ແລະກໍພໍ່ແມ່ພີ່ນ້ອງເຮົາໄດ້ເຫັນໄດ້ເບິ່ງນຳກັນ. ມາ ບັດນີ້ເຮົາມາວິເຄາະນຳກັນເບິ່ງ ຍາເອື້ອຍສາຍສະໝອນ ພ້ອມກັບພໍ່ແມ່ພີ່ນ້ອງຂອງພວກເຮົາທີ່ຕິດຕາມຮັບຊົມຮັບຟັງລາຍການຄະນະສຽງປະຊາທິປະໄຕລາວຂອງພວກເຮົາຢູ່ໃນເວລານີ້ເນາະ ຫຼືວ່າພວກທ່ານຈະເບິ່ງຍ້ອນຫຼັງຢູ່ໃນຢູທູບ ໃນເຟສບຸກໄລຟ໌ສົດຂອງພວກເຮົາກໍໄດ້ເນາະ. ພວກທ່ານກໍມີສິດເປັນປາກເປັນສຽງເນາະ ແບ່ງປັນຄວາມຄິດຄວາມເຫັນຂອງພວກທ່ານ ວິເຄາະຮ່ວມກັນກັບພວກເຮົາໄດ້ ເພື່ອໄປກະຕຸ້ນຈິດໃຈ ແລະ ແນວຄິດຂອງລູກຫຼານ ຫຼືວ່າຂອງພາກລັດເນາະ ທີ່ເພິ່ນເປັນລັດຖະບານທີ່ຮ້ອງຕົວເອງວ່າເປັນລັດຖະບານປົກຄອງປະເທດຢູ່ໃນປັດຈຸບັນນີ້ ຊຶ່ງມີທ່ານ ທອງລຸນ ສີສຸລິດ ເປັນປະທານປະເທດ ແລ້ວກໍທ່ານ ສອນໄຊ ສີພັນດອນ ເປັນນາຍົກເນາະ. ເພິ່ນກໍຕັ້ງຕົວເອງເປັນລັດຖະບານໃນກຸ່ມຂອງເພິ່ນ. ແຕ່ວ່າໃນສາຍຕາຂອງພວກເຮົາແລ້ວ ບໍ່ແມ່ນລັດຖະບານເນາະ. ເຮົາບໍ່ໄດ້ຖືວ່າພວກເພິ່ນເປັນລັດຖະບານ ເພາະວ່າການເປັນລັດຖະບານ ເປັນນັກປົກຄອງ ມັນຕ້ອງມີຄວາມເອົາໃຈໃສ່ຮອບດ້ານ ບັນຫາຊີວິດການເປັນຢູ່ຂອງປະຊາຊົນ ກໍຄືພວກເພິ່ນເວົ້າກັນມາແລ້ວເນາະ. ການສຶກສາໄປກ່ອນກ້າວໜຶ່ງ ຫຼືວ່າການສຶກສານີ້ເປັນການສ້າງຄົນໃຫ້ລູກຫຼານເປັນຄົນທີ່ມີຄຸນນະພາບເນາະ ເພື່ອໃຫ້ການພັດທະນາປະເທດຊາດມັນຊິມີຄວາມຈະເລີນກ້າວໜ້າ ທັນກັບໂລກ ທັນກັບປະເທດທີ່ເຂົາເຈົ້າໄດ້ຈະເລີນສີວິໄລແລ້ວ. ອັນນີ້ແມ່ນຄວາມເວົ້າແມ່ນສວຍງາມທີ່ສຸດ, ແຕ່ວ່າພາກປະຕິບັດຕົວຈິງນັ້ນແມ່ນບໍ່ຖືກຕ້ອງກັບສະພາບຄວາມເປັນຈິງ. ດັ່ງທີ່ພວກເຮົາໄດ້ຟັງເນາະ ໃນສົກຮຽນປີ 2025 ຫາ 2026 ເພິ່ນໄດ້ຝຶກເອົາທະຫານເນາະ. ຄົນທີ່ເປັນອາຊີບທະຫານນີ້ ເຂົາເຈົ້າມັກການທະຫານ. ໜ້າທີ່ຂອງທະຫານແມ່ນຫຍັງ? ໜ້າທີ່ຂອງທະຫານກໍຄືປົກປ້ອງເຂດນ້ຳແດນດິນ ອະທິປະໄຕຂອງປະເທດຊາດເນາະ. ເວົ້າລວມໆກໍຄືເຮັດທຸກສິ່ງທຸກຢ່າງເພື່ອປົກປ້ອງປະເທດຊາດ ບໍ່ໃຫ້ມີສັດຕູເຂົ້າມາລ່ວງລ້ຳອະທິປະໄຕເຂດນ້ຳແດນດິນ. ຖ້າຫາກຜູ້ໃດຂືນລະເມີດເຂດນ້ຳແດນດິນ ຫຼື ອະທິປະໄຕຂອງຊາດ, ຖ້າວ່າຕົກລົງກັນບໍ່ໄດ້, ອັນນັ້ນກໍຄືຕ້ອງໄດ້ມີການ ລົບລາຂ້າຟັນກັນເນາະ ເພື່ອປົກປ້ອງເຂດນ້ຳແດນດິນຂອງຕົວເອງ ອະທິປະໄຕຂອງຕົວເອງ. ອັນນັ້ນມັນຄືໜ້າທີ່ຂອງທະຫານ. ແຕ່ວ່າການທີ່ລັດຖະບານມີນະໂຍບາຍເອົາທະຫານໄປຝຶກຊ້ອມເປັນຄູ ແລ້ວຈະສົ່ງໄປສອນຢູ່ຕາມເຂດຊົນນະບົດຫ່າງໄກສອກຫຼີກ, ອັນນີ້ຂ້າພະເຈົ້າບໍ່ເຫັນວ່ານະໂຍບາຍໂຕນີ້ຈະໄປພັດທະນາລະດັບການສຶກສາຂອງລູກຫຼານຂອງພວກເຮົາຢູ່ໃນເຂດຊົນນະບົດຫ່າງໄກສອກຫຼີກຫັ້ນ ໃຫ້ໄດ້ເປັນນັກຮຽນ ຫຼືວ່ານັກສຶກສາທີ່ມີຄຸນນະພາບເພີ່ມຂຶ້ນ. ຂ້າພະເຈົ້າເຫັນວ່າໃນທາງກົງກັນຂ້າມ ການສຶກສາ ຄຸນນະພາບຂອງການສຶກສາຂອງເດັກນ້ອຍທີ່ຢູ່ໃນໄວຮຽນນັ້ນຈະຫຼຸດລົງ. ຄືເຮົາເຫັນກັນຜ່ານມາໃນໄລຍະ 50 ປີ ຢູ່ໃນຄລິບທຳອິດທີ່ພວກທ່ານເຫັນ ຢູ່ໃນໂຮງຮຽນ ສະຖານທີ່ຮ່ຳຮຽນຂອງລູກຫຼານເຮົາ ພັກລັດກໍ ພັກປະຊາຊົນປະຕິວັດລາວ ຫຼືວ່າລັດຖະບານຂອງສອນໄຊ ສີພັນດອນ ຫຼືວ່າທອງລຸນສະໄໝກ່ອນກໍຕາມເນາະ ບໍ່ເຄີຍເອົາຫົວໃສ່ໃຈຊາໃນການພັດທະນາໂຮງຮຽນເນາະ ໂຮງຮຽນ ໂຮງໝໍ ໂດຍສະເພາະກໍແມ່ນໂຮງຮຽນ ເຮົາເວົ້າເຖິງໂຮງຮຽນເນາະ ກໍຄືພວກທ່ານເຫັນຢູ່ໃນຄລິບຫັ້ນ ແລະ ມັນກໍເປັນຄວາມຈິງ. ຂ້າພະເຈົ້າກໍໄດ້ມີການໂອ້ລົມເນາະ ກັບລູກຫຼານນ້ອງນຸ່ງຢູ່ໃນທົ່ວປະເທດທີ່ເປັນຄູອາສາ ເຂົາເຈົ້າກໍມີຄວາມຄິດຄວາມເຫັນແບບດຽວກັນວ່າ ມັນບໍ່ມີການພັດທະນາຫຍັງເບິດເນາະ ເຖິງແມ່ນເຂົາເຈົ້າຊິຂຽນຄຳຮ້ອງ ຊິເຮັດຫຍັງໄປເຖິງກະຊວງສຶກສາທິການ ມັນກໍບໍ່ມີຫຍັງປ່ຽນແປງໃຫ້ດີຂຶ້ນ. ຈັ່ງຊັ້ນວ່າເຮົາຊິເຫັນການຊ່ວຍເຫຼືອຂອງຕ່າງປະເທດເຂົ້າໄປຢ່າງຫຼວງຫຼາຍເນາະ ແລ້ວກໍຄົນລາວຢູ່ຕ່າງປະເທດທີ່ມີຄວາມເປັນຫ່ວງເປັນໃຍນຳປະເທດຊາດບ້ານເມືອງ ຈຳນວນໜຶ່ງເຂົາເຈົ້າກໍໄດ້ພະຍາຍາມຈັດຕັ້ງສະມາຄົມເນາະ ເກັບເງິນກັນ ຫຼືວ່າໄປປຸກໂຮງໝໍ ປຸກໂຮງຮຽນເນາະ ປຸກໂຮງຮຽນຢູ່ຕາມເຂດບ້ານຂອງໂຕເອງ ຫຼືວ່າບ້ານໃກ້ເຮືອນຄຽງ ຊ່ອຍພັດທະນາເນາະ. ເລື່ອງນີ້ນີ້ ການໄປປຸກໂຮງໝໍ ປຸກໂຮງຮຽນໃຫ້ເດັກນ້ອຍນັກຮຽນຢູ່ຕາມບ້ານເກີດຂອງໂຕເອງຕ່າງໆແລ້ວ ກະຮຽນຢູ່ໄລຍະໜຶ່ງ ກໍໃຊ້ໄດ້ຢູ່ໄລຍະໜຶ່ງເນາະ ແຕ່ວ່າຄືເຮົາເຄີຍຍົກກັນມາເວົ້າເລື້ອຍໆ ປະເດັນນີ້ ການມີໂຮງຮຽນແລ້ວມັນກໍຕ້ອງມີການສ້ອມແປງ ກໍຕ້ອງມີການ entretien ເນາະ ກໍຕ້ອງມີການບູລະນະ ເພື່ອໃຫ້ມັນຢູ່ໃນສະພາບທີ່ດີເນາະ. ແຕ່ວ່າຜ່ານໄປປີໜຶ່ງສອງປີ ເວລາເຂົາເຈົ້າກັບໄປຢາມບ້ານ ເວລາເຂົາເຈົ້າໄປເຫັນສະພາບຂອງໂຮງຮຽນ ມັນກໍບໍ່ຄືເກົ່າ ມັນກໍເປັນໄປແນວໃໝ່. ຫຼາຍຄົນກໍມີຄວາມທໍ້ຖອຍໃຈ ກໍບໍ່ຢາກຊ່ອຍເນາະ ບາງຄົນກໍເຊີຍໄປເລີຍ ແຕ່ວ່າກໍມີຄົນໃໝ່ໝູນວຽນໄປຊ່ອຍຢູ່ເລື້ອຍໆ. ອັນນັ້ນຄືຄວາມຫ່ວງໃຍຂອງຄົນລາວທີ່ມາເປັນອົບພະຍົບຢູ່ຕ່າງປະເທດ ແລ້ວຍັງມີຄວາມຫ່ວງໃຍກັບປະເທດຊາດບ້ານເມືອງຂອງພວກເຮົາ ກໍໜ້າເຫັນໃຈ. ທຸກຄົນກໍມີຄວາມເປັນຫ່ວງເປັນໃຍກັບຊະຕາກຳຂອງປະເທດຊາດບ້ານເມືອງຂອງພວກເຮົາ. ຂ້າພະເຈົ້າຢາກເວົ້າວ່າ ການທີ່ໃຊ້ທະຫານໄປສອນເດັກນ້ອຍນີ້ ມັນບໍ່ຖືກຕ້ອງນະເນາະ ເພາະວ່າປະເທດຊາດຂອງພວກເຮົາມັນບໍ່ໄດ້ຢູ່ໃນຍຸກສະໄໝສົງຄາມແລ້ວນະ ຍາຍສາຍສະໝອນ. ຄັນແມ່ນຢູ່ໃນຍຸກສະໄໝສົງຄາມ ມີເສິກສົງຄາມທົ່ວປະເທດ ມີການບົມບາກ ມີການຍິງກັນບໍ ທຳລາຍກັນຢູ່ ອັນນັ້ນເຮົາມີຄວາມຈຳເປັນໃຊ້ທະຫານຜູ້ທີ່ມີຄວາມສາມາດທາງດ້ານການຂີດຂຽນເລັກໆນ້ອຍໆ ໃນຂັ້ນພື້ນຖານນີ້ນະ ໄປຊ່ອຍສອນນັກຮຽນຢູ່ໃນຕາມຊົນນະບົດ ອັນນັ້ນຂ້າພະເຈົ້າເຂົ້າໃຈເນາະ ຍາຍສາຍສະໝອນ ຂ້າພະເຈົ້າຊິເຂົ້າໃຈ ເພາະວ່າເຮົາຢູ່ໃນສະພາບແບບນັ້ນ. ແຕ່ວ່າຜ່ານມາ 50 ປີ ປະເທດຊາດຂອງພວກເຮົາບໍ່ມີເສິກມີເສືອເບິດ ມີແຕ່ພັກປະຊາຊົນປະຕິວັດລາວຄອບງຳຢູ່ຄົນດຽວ ຄວບຄຸມຢູ່ທົ່ວປະເທດເນາະ ແລ້ວກະບໍ່ມີໃຜໄປລົບລາຂ້າຟັນ ບໍ່ມີໃຜລົບກວນ. ແຕ່ເປັນຫຍັງລະບົບການສຶກສາ ສະຖານທີ່ການສຶກສາຂອງລູກຫຼານເຮົາຈຶ່ງບໍ່ຖືກພັດທະນາ? ອັນນີ້ມັນເຫັນໄດ້ວ່າມັນຮັກປະເທດຊາດຕາມທີ່ພວກທ່ານເວົ້າແທ້ບໍ່ ແມ່ນບໍ່? ແຕ່ພວກທ່ານເວົ້າກໍມີແຕ່ແນວດີໆເນາະ ບໍ່ວ່ານາຍົກ ບໍ່ວ່າປະທານປະເທດ ບໍ່ວ່ານາຍົກ ເວົ້າອອກມາກໍມີແຕ່ຄວາມຄິດດີໆ ມີແຕ່ທິດສະດີດີໆ ແຕ່ວ່າພາກປະຕິບັດມັນບໍ່ເປັນແນວນັ້ນ. ແລ້ວການໃຊ້ບຸກຄະລາກອນ ຊັບພະຍາກອນມະນຸດເນາະ ກໍຄືຂ້າພະເຈົ້າຢາກເວົ້າເຖິງຄູອາສາ. ຄູອາສາໃນປີ 2022 ທີ່ວ່າຄລິບທີສອງເພິ່ນໄດ້ເວົ້າໄປເນາະ ມາເຖິງປີ 2022 ຄູອາສາຢູ່ທົ່ວປະເທດຍັງ 7,693 ຄົນ. ແລ້ວເປັນຫຍັງ 7,693 ຄົນນີ້ຈຶ່ງບໍ່ຖືກບັນຈຸເປັນລັດຖະກອນຂອງຂ້າລາຊະການ ເປັນຂ້າລາຊະການຂອງກະຊວງສຶກສາທິການ ແລ້ວສົ່ງໄປສອນເດັກນັກຮຽນຢູ່ຕາມເຂດຊົນນະບົດຕ່າງໆ ໂດຍທີ່ວ່າມີຄວາມສະດວກໃຫ້ກັບເຂົາເຈົ້າເນາະ ມີຄວາມສະດວກ ໃຫ້ຄວາມສະດວກກັບພວກຄູທີ່ເປັນຂ້າລາຊະການຄູນີ້ເຂົ້າໄປສອນ ແທນທີ່ຊິວ່າໃຊ້ນະໂຍບາຍແບບ ປະຢັດ ບໍ່ຢາກເສຍງົບປະມານ ເພາະວ່າທະຫານນີ້ຈັ່ງໃດກໍໄດ້ກິນເງິນເດືອນຢູ່ແລ້ວ ກໍຈຶ່ງມາໝູນໃຊ້ເອົາທະຫານນີ້ໄປສອນນັກຮຽນ. ແລ້ວຄູອາສາທີ່ວ່າ ຄູທີ່ເຂົາເຈົ້າຮຽນຈົບອອກມາຈາກມະຫາວິທະຍາໄລຄູ ຍັງເຫຼືອຢູ່ 7,693 ຄົນ ທີ່ເຮົາຟັງຄລິບໄປເນາະ ໃນປີ 2022 ມັນກໍບໍ່ໄກເດ້ ເອື້ອຍສາຍສະໝອນ 2022 2023 2024 2025 ແລ້ວຄູພວກນີ້ຍັງບໍ່ຖືກບັນຈຸເປັນລັດຖະກອນ. ແຕ່ວ່າໃນທາງ ບັດນີ້ໃນການໃຊ້ຊັບພະຍາກອນມະນຸດ ແທນທີ່ຊິໃຊ້ຄົນທີ່ຮຽນອອກມາຈາກມະຫາວິທະຍາໄລຄູໄປສອນນັກຮຽນ ກັບໄປເອົາພວກທະຫານ ຮຽນວິຊາທະຫານມາແລ້ວ ເອົາມາຝຶກອົບຮົມຂັ້ນພື້ນຖານຊື່ໆ ແລ້ວຊິສົ່ງໄປສອນກັນ. ອັນນີ້ຂ້າພະເຈົ້າເຫັນວ່າຄຸນນະພາບຂອງການສຶກສາຊິຕົກໄກໄປໜ້າແຫຼະເນາະ ຕົກຕ່ຳໄປເລື້ອຍໆ. ຈັ່ງຊັ້ນວ່າ ການໃຊ້ຄົນທີ່ບໍ່ຖືກກັບໜ້າທີ່ວຽກງານທີ່ເຂົາເຈົ້າຮຽນມານີ້ ມັນກໍເປັນມາເລື້ອຍໆເນາະ ບໍ່ແມ່ນແຕ່ດຽວນີ້ ມັນກໍເວົ້າກັນມາຫຼາຍແລ້ວເລື່ອງນີ້ເນາະ. ພາກລັດເອງ ຫຼືວ່າຄະນະຜູ້ແທນຂອງພັກປະຊາຊົນປະຕິວັດລາວ ກໍໄປໂຕ້ຖຽງກັນຢູ່ໃນສະພາ ກໍອຶກກະທຶກເນາະ ແຕ່ວ່າກໍມັນກໍຍັງບໍ່ມີການປ່ຽນແປງ ເພາະວ່າມັນເປັນພຽງທິດສະດີນ້ຳເຕົ້າເປົ່າທີ່ ຄືຫຼາຍໆທ່ານ ຫຼາຍໆຄົນ ພວກຜູ້ຫຼັກຜູ້ໃຫຍ່ທີ່ເພິ່ນເວົ້າໃຫ້ເຮົາຟັງ ເຮົາເຫັນແລ້ວກັບສະພາບຕົວຈິງໃນປັດຈຸບັນເນາະ ໃນໄລຍະຜ່ານມາ 50 ປີ. ຈັ່ງຊັ້ນ ຂ້າພະເຈົ້າກໍຂໍຢຸດຢູ່ນີ້ ຢາກຂໍເຊີນຍາເອື້ອຍສາຍສະໝອນ ໃຫ້ຍາເອື້ອຍມີຄວາມເຫັນກ່ຽວກັບປະເດັນນີ້ເນາະ. ຂໍເຊີນ. ເຈົ້າ ຂອບໃຈທ່ານສົມເພັດ. ຂອບໃຈທ່ານສົມເພັດທີ່ໃຫ້ຂ້າພະເຈົ້າເວົ້າເນາະ. ສິ່ງທີ່ທ່ານສົມເພັດໄດ້ເວົ້າມາກ່ຽວກັບການສຶກສາຢູ່ໃນລາວເນາະ, ຂ້າພະເຈົ້າກໍພ້ອມ ແລະ ຂໍຂອບໃຈທີ່ໄດ້ອະທິບາຍຢ່າງກະຈະແຈ້ງ ໃຫ້ພີ່ນ້ອງຮ່ວມຊາດເຮົາເຂົ້າໃຈໃນຄວາມເມີນເສີຍ ແລະ ຂາດຕົກບົກຜ່ອງເລື່ອງການສຶກສາໃນລາວ ໃນການບໍລິຫານນຳພາຂອງພາກລັດ ແລະ ລັດຖະບານຜະເດັດການຂອງຄອມມິວນິດໃນລາວ, ທ່ານສົມເພັດ. ການປົກກະຕິ ພໍ່ແມ່ຜູ້ໃດກໍມີເຈດຕະນາຄວາມຫວັງອັນແຮງກ້າ ຢາກໃຫ້ລູກຂອງຕົນມີການສຶກສາດີ ແລະ ຮຽນສູງ ເພື່ອຈະໄດ້ເປັນເຈົ້າເປັນນາຍ, ມີວຽກງານ ແລະ ຖານະດີ, ມີເງິນມີຄຳກຸ້ມຄອບຄົວ, ກຸ້ມພໍ່ກຸ້ມແມ່, ກຸ້ມພີ່ກຸ້ມນ້ອງເນາະ. ກ່ອນຈະມາເຖິງຈຸດນີ້ໄດ້ ກໍຍ້ອນອາໄສລັດຖະບານທີ່ມີໜ້າທີ່ສ້າງປະຊາກອນຂອງຕົນເອງ ໃຫ້ມີການສຶກສາດີ, ໃຫ້ມີຄວາມຮູ້ສູງ, ມີວຽກເຮັດງານທຳຕາມຄວາມສາມາດຂອງໃຜລາວ, ໃຫ້ຢູ່ດີກິນດີ, ເພື່ອຈະໄດ້ມີການປະກອບສ່ວນໃນການພັດທະນາປະເທດຊາດ, ທ່ານສົມເພັດ, ໃຫ້ຈະເລີນຮຸ່ງເຮືອງ ແລະ ຖາວອນ. ຜູ້ນຳປະເທດ ແລະ ລັດຖະບານຕ້ອງໃຫ້ຄວາມສຳຄັນ ແລະ ສົ່ງເສີມຊາວໜຸ່ມ ນັບແຕ່ອາຍຸ 3 ປີໄປ ໃຫ້ພວກເຂົາມີໂອກາດອ່ານໄດ້, ຂຽນເປັນ ແລະ ມີຄວາມຮູ້ໄປຕາມອາຍຸ ແລະ ຕາມຂັ້ນ, ຈົນເຖິງເວລາໃດທີ່ພວກເຂົາຈະມີຄວາມສາມາດປະກອບອາຊີບ ຫຼື ທຳມາຫາກິນໄດ້. ແລະ ທຸກຄົນຕ້ອງມີສິດເທົ່າທຽມກັນໃນການສຶກສາ ແລະ ຮຽນຮູ້. ເພາະຄືເພິ່ນເວົ້ານັ້ນແລ້ວວ່າ ຊາວໜຸ່ມແມ່ນສັນຫຼັງຂອງຊາດ. ປະເທດໃດທີ່ມີປະຊາກອນຮຽນສູງ, ປະເທດນັ້ນກໍຈະເປັນປະເທດຈະເລີນແນ່ນອນ. ປະເທດໃດທີ່ບໍ່ມີການສົ່ງເສີມການສຶກສາ ຫຼື ມີປະຊາກອນຂາດການສຶກສາ ຫຼື ບໍ່ພຽງພໍ, ປະເທດນັ້ນກໍຈະລ້າຫຼັງ ແລະ ບໍ່ຈະເລີນໄດ້ເດັດຂາດ. ເລື່ອງທີ່ຂ້າພະເຈົ້າເວົ້າມາແບບຫຍໍ້ໆນີ້, ທ່ານສົມເພັດ, ປະທານປະເທດ ແລະ ທ່ານນາຍົກ ເພິ່ນຮູ້ ແລະ ເຂົ້າໃຈດີ, ດັ່ງທີ່ພວກເພິ່ນໄດ້ເວົ້າ ແລະ ປະກາດມາຢູ່ຕະຫຼອດ, ຕາມທີ່ພວກເຮົາໄດ້ເຫັນ ແລະ ໄດ້ຍິນມາໃນຄລິບ ຫາກໍຖ່າຍທອດມື້ກີ້ນີ້ນະ, ຄລິບທີ່ພວກເຮົາອອກຖ່າຍທອດມື້ກີ້ນີ້ເນາະ. ໂດຍ ພວກເພິ່ນອາດເວົ້າດີ ແລະ ລະອຽດກວ່າຂ້າພະເຈົ້າຊ້ຳ, ແຕ່ໃນສະພາບຄວາມຈິງ, ພວກພີ່ນ້ອງກໍຮູ້ ແລະ ເຫັນແຈ້ງວ່າມັນເປັນແບບໃດໃນປະເທດມາໄດ້ 50 ປີແລ້ວ ໃນການບໍລິຫານຂອງພັກລັດ, ພັກປະຊາຊົນປະຕິວັດລາວ, ຜະເດັດການຄອມມິວນິດ. ພວກເຮົາເວົ້າກັນເລີຍໆວ່າ ທິດສະດີນ້ຳເຕົ້າເປົ້າເນາະ ທ່ານສຸເພັດ. ພວກເພິ່ນທີ່ມີອຳນາດ ທີ່ມີໂຄງການດີ ໂຄງການເພິ່ນດີ ມີງົບປະມານ ແລະ ການຊ່ວຍເຫຼືອຈາກຕ່າງປະເທດຫຼາຍ ຫຼວງຫຼາຍ ເປັນຫຍັງການສຶກສາຢູ່ລາວຍັງຢູ່ໃນສະພາບນີ້ ຍັງຢູ່ໃນສະພາບນີ້ຢູ່? ດັ່ງພີ່ນ້ອງເຫັນສ່ວນໜຶ່ງໃນຄລິບທີ່ພວກເຮົາໄດ້ສົ່ງໃຫ້ພີ່ນ້ອງເຫັນນັ້ນລະ. ນີ້ແມ່ນຄວາມຈິງແທ້ໆ, ບໍ່ແມ່ນວ່າພວກເຮົາຫາເລື່ອງມາເວົ້າປະນາມພັກລັດຊື່ໆເດີພີ່ນ້ອງ. ຕາມຊົນນະບົດສ່ວນໃຫຍ່ ໂຮງຮຽນອະນຸບານ, ປະຖົມ ຫຼື ມັດທະຍົມກໍຂາດເຂີນ ແລະ ບໍ່ມີມາດຕະການດີ, ບໍ່ມີມາດຕະຖານດີ, ດັ່ງທີ່ພີ່ນ້ອງຮູ້ເຫັນໃນຮູບພາບ. ນາຍຄູກໍຂາດເຂີນຫຼາຍໃນບາງແຂວງ ດັ່ງທີ່ພວກເຮົາຮູ້ກັນ. ນາຍຄູອາສາສະໝັກ ນາຍຄູອາສາສະໝັກນັບເກືອບ 10,000 ຄົນກໍພາກັນລາອອກເປັນຫຼວງຫຼາຍ ຍ້ອນບໍ່ໄດ້ເຂົ້າເປັນລັດຖະກອນ, ບໍ່ມີເງິນເດືອນກິນຄືໝູ່. ບາງຄົນກໍອົດທົນມາຈົນເຖິງ 6-7 ປີ, ທົນບໍ່ໄຫວຈຶ່ງລາອອກ. ໜ້າເສຍດາຍໃນຄວາມຮູ້, ຄວາມສາມາດ ແລະ ຄວາມຕັ້ງໃຈຂອງພວກເພິ່ນ ທີ່ມີເຈດຕະນາຢາກປະກອບສ່ວນໃນການພັດທະນາປະເທດຊາດ ດັ່ງທີ່ໄດ້ຮຽນ ແລະ ຝຶກຊ້ອມມາ. ລະດັບການສຶກສາກໍຕ່ຳຫຼາຍ ຈົນ ສສ ບາງທ່ານກໍໄດ້ນຳເອົາມາເວົ້າ ແລະ ປະທ້ວງໃນສະພາ, ແຕ່ກໍບໍ່ມີຫຍັງປ່ຽນແປງ, ໄດ້ແຕ່ຮ້ອງໂວຍໆວາຍໆ ສສ ກໍດີ, ແຕ່ບໍ່ມີຫຍັງປ່ຽນແປງ. ພວກເຮົາເອົາປະເດັນເລື່ອງການສຶກສາມາເວົ້າເນາະ ທ່ານສົມເພັດເນາະ, ມື້ນີ້ກໍຍ້ອນວ່າ ລັດຖະບານສະຫຼາດສ່ອງໃສ ມີຫົວຄິດດີວ່າຈະເອົານາຍທະຫານຫັ້ນນະ ທີ່ອ່ານໄດ້ຂຽນເປັນ ມາເປັນຄູສອນພວກນັກຮຽນ ແທນທີ່ຈະຮັບເອົາຄູອາສາສະໝັກທີ່ມີຄວາມສາມາດ ມີຄວາມຮູ້ສະເພາະໃນດ້ານສອນນັກຮຽນເນາະ ໃນການສອນ ເນື່ອງຈາກໄດ້ຮຽນມາຫຼາຍປີເດ້ ກ່ອນຊິໄດ້ເປັນອາຈານເນາະ. ເຫດຜົນກໍຍ້ອນຢາກປະຢັດລາຍຈ່າຍລັດຖະກອນເພີ່ມ ຫຼືວ່າບໍ່ມີເສິກເສືອໄດ້ 50 ປີແລ້ວ ບໍ່ຢາກໃຫ້ເຂົາເຕະຝຸ່ນບໍ ຫຼືຈັ່ງໃຫ້ທະຫານມາເປັນຄູສອນຫັ້ນນະ. ໃນເລື່ອງນີ້ ທ່ານສົມເພັດກໍເວົ້າມາເນາະ ມື້ກີ້ນີ້ເນາະ, ເວົ້າດີພໍສົມຄວນ, ຂໍຂອບໃຈທີ່ວ່າປະກອບກັນເນາະ. ຂ້າພະເຈົ້າມີແຕ່ຢາກຂໍພີ່ນ້ອງເຂົ້າໃຈດີໆວ່າ ຖ້າມີການຂາດເຂີນໃນການສຶກສາຮຽນຮູ້ສ່ວນຫຼາຍໃນຊົນນະບົດ ກໍຍ້ອນການບໍ່ເຫັນຄວາມສຳຄັນ, ການເອົາໃຈໃສ່ ແລະ ການສົ່ງເສີມຂອງລັດຖະບານ ຈຶ່ງພາໃຫ້ລູກຫຼານເຮົາໄຮ້ການສຶກສາ, ບໍ່ມີຄວາມຮູ້, ບໍ່ມີຄວາມສາມາດມີວຽກງານສູງ, ໄດ້ເງິນເດືອນດີຄືໝູ່ ຄືບ້ານຄືເມືອງເພິ່ນ. ນອກຈາກເປັນລູກຫຼານຄົນພັກລັດ, ມີເງິນຈ້າງເຂົ້າໂຮງຮຽນເອກະຊົນ ເດືອນໜຶ່ງຫຼາຍລ້ານກີບໄດ໋ທ່ານສົມເພັດ. ພວກນີ້ຮຽນຈົບອອກມາກໍມີວຽກເຮັດໂລດ, ເງິນເດືອນກໍດີ. ພວກເຮົາຢູ່ຂ້າງປະຊາຊົນເດີ, ສຽງປະຊາທິປະໄຕລາວຢູ່ຂ້າງປະຊາຊົນທີ່ຖືກພັກລັດປະຖິ້ມ. ຂໍພີ່ນ້ອງຈົ່ງມີໃຈອົດທົນ, ອົບຮົມສັ່ງສອນລູກຫຼານໂຕເອງ, ບໍ່ໃຫ້ເປັນຄົນເກເລ ແລະ ໂຮມແຮງກັນເພື່ອໂຈມຕີພັກລັດໃຫ້ສະຫຼາຍ ແລະ ໄດ້ປະຊາທິປະໄຕຄືນມາ ເພື່ອມີການປ່ຽນແປງໄປໃນທາງດີ. ຂ້າພະເຈົ້າຊິເວົ້າຕື່ມອີກວ່າ ສຳລັບຊິເອົາທະຫານນີ້ນະ ທ່ານສົມເພັດ ມາເປັນນາຍຄູເນາະ, ຂ້າພະເຈົ້ານີ້ບໍ່ພ້ອມ, ສ່ວນຕົວຂ້າພະເຈົ້າເນາະ ບໍ່ພ້ອມ, ເປັນໄປບໍ່ໄດ້. ຄືທ່ານສົມເພັດກໍເວົ້າເນາະວ່າ ອາຊີບໃຜອາຊີບມັນ. ທະຫານເຂົາເຈົ້າກໍຮຽນໃນເລື່ອງທະຫານເນາະ, ໄປຕີເສິກ ຍິງປືນເປັນແມ່ນບໍ່? ແລ້ວເດັ່ງປືນໃສ່ບ່ອນໃດແມ່ນເຂົາເຈົ້າເກັ່ງໂຕນີ້. ແຕ່ວ່າຊິມາສອນຄົນໃຫ້ຮຽນ ໃຫ້ມີຄວາມຮູ້ນີ້ນະ ຂ້າພະເຈົ້າຄິດວ່າເປັນໄປບໍ່ໄດ້. ກໍບໍ່ແມ່ນໂທດພວກທ່ານເດີ ທະຫານທັງຫຼາຍ ຢ່າສູ່ເຂົ້າໃຈຜິດພວກເຮົາ. ພວກເຮົາເວົ້ານີ້ເພື່ອໂຈມຕີພັກລັດ. ພັກລັດບໍ່ມີໜ້າທີ່ ແລະ ບໍ່ມີສິດທີ່ຈະອວນ ຫຼືວ່າທີ່ຈະສົ່ງເສີມພວກທ່ານນະ ທະຫານນະ ໃຫ້ມາເປັນນາຍຄູນະ. ພວກທ່ານເອງ ພວກທ່ານກໍຮູ້ຈັກດີວ່າພວກທ່ານບໍ່ມີຄວາມສາມາດ. ເພາະວ່າບໍ່ໄດ້ຮຽນຝ່າຍນີ້ ເຮົາກໍບໍ່ມີຄວາມສາມາດ, ຕ້ອງເວົ້າໄດ້ວ່າບໍ່ມີຄວາມສາມາດ. ຮຽນຝ່າຍໃດກໍຕ້ອງເກັ່ງຝ່າຍນັ້ນ ທຳມະດາເນາະ. ນາຍຄູພວກເຂົາເກັ່ງແລ້ວ ຕ້ອງໃຫ້ເຂົາ, ພັກລັດຕ້ອງປ່ຽນໃຈ, ພັກປະຊາຊົນປະຕິວັດລາວຕ້ອງປ່ຽນໃຈ, ຕ້ອງເອົາພວກລັດຖະກອນນີ້ນະ ທີ່ວ່າເຂົາລາອອກຫຼາຍໆຄົນຫັ້ນນະ ກັບຄືນເຂົ້າມາເຮັດການ ໃຫ້ມັນ ປະເທດເຮົາ ບ້ານເມືອງເຮົາຈະເລີນຮຸ່ງເຮືອງ ເພື່ອວ່າລູກຫຼານເຮົາຊິໄດ້ຮຽນໜັງສື. ອັນນີ້ມັນຈັ່ງຊິມີອະນາຄົດ. ຄັນແມ່ນທະຫານມາສອນຫັ້ນ ເປັນໄປບໍ່ໄດ້. ເພາະວ່າຫຍັງ? ທະຫານກໍຖືກປັ້ນສະໝອງພໍແຮງຈາກພວກພັກລັດ ໃຫ້ເຂົາເຈົ້າຢູ່ໃນອິດທິພົນຂອງເຂົາເຈົ້າ, ໃຫ້ເຂົາເຈົ້າຢູ່ໃນຄວາມອົບຮົມຂອງເຂົາເຈົ້າ. ພັກລັດ ຫຼືວ່າປະຊາຊົນປະຕິວັດລາວ ມັນສັ່ງສອນລູກຫຼານເຮົາທີ່ເປັນທະຫານຫັ້ນນະ ໃຫ້ຊັງພວກເຮົາ, ໃຫ້ຊັງພວກທີ່ໜີອອກຈາກປະເທດແລ້ວເນາະ, ໃຫ້ຊັງອົບພະຍົບ, ໃຫ້ຊັງສະຫະລັດອາເມລິກາ, ໃຫ້ຊັງແບບນີ້ເນາະ. ແລ້ວມັນກໍຢູ່ໃນຫົວຂອງພວກທະຫານ. ເພາະສະນັ້ນ ພວກທ່ານຊິມີຄວາມຄິດໄດ້ຈັ່ງໃດວ່າຊິມາສອນລູກສິດໃຫ້ເປັນຄົນດີໄດ້? ພວກທ່ານກໍຕ້ອງນຳພາພັກລັດ. ເພາະສະນັ້ນໂຕນີ້ພວກເຮົາບໍ່ເຊື່ອ. ທະຫານເປັນໄປບໍ່ໄດ້. ລູກຫຼານ ຫຼືວ່າພໍ່ແມ່ພີ່ນ້ອງຢູ່ເມືອງລາວຕ້ອງປະຕິວັດໂຕນີ້. ຕ້ອງບໍ່ໃຫ້ລູກຂອງເຮົາໄປຮຽນນຳພວກທະຫານເປັນຜູ້ສອນ. ຂ້າພະເຈົ້າຊິວ່າຈັ່ງຊີ້ ທ່ານສຸເພັດ, ບໍ່ພ້ອມ. ຂ້າພະເຈົ້າບໍ່ພ້ອມເດັດຂາດ, ຕ້ອງປະຕິວັດ. ຄົນເຮົານີ້ນະ ເກີດມາຫັ້ນນະ ຕ້ອງມີສັກສີນະແມ່. ຕ້ອງພະຍາຍາມພາກັນລຸກຂຶ້ນ, ພໍ່ແມ່ທັງຫຼາຍນະ ຢູ່ເມືອງລາວເຮົາ ຜູ້ຮັ່ງ ຫຼືວ່າຜູ້ມວຍ ຫຼືວ່າຜູ້ເຄິ່ງກາງ, ຜູ້ທຸກ ເຂົາເຈົ້າກໍເຮັດຫຍັງບໍ່ໄດ້ແລ້ວເນາະ, ຂາດເງິນຂາດຄຳ, ຂາດສະຕິປັນຍາ, ບໍ່ມີຄວາມຄິດອອກ ເພາະວ່າບໍ່ໄດ້ຮຽນໜັງສືເນາະ, ລັດຖະບານກໍບໍ່ໄດ້ສົ່ງເສີມ. ບັດນີ້ພວກເຄິ່ງກາງກໍພໍຮູ້ໄດ້ ກໍພະຍາຍາມພາກັນເນາະ ປຸກລະດົມວ່າ ເຂົາຊິເອົາທະຫານມາສອນລູກເຮົາໄດ້ນີ້ ມັນບໍ່ແມ່ນແນວ, ມັນບໍ່ເປັນໄປບໍ່ໄດ້, ບໍ່ເຄີຍມີຊາດໃດໃນໂລກນີ້, ຂ້າພະເຈົ້າບໍ່ເຄີຍເຫັນ ທ່ານສົມເພັດ. ເພາະສະນັ້ນແລ້ວ ເຮົາຈົ່ງພາກັນ ພີ່ນ້ອງທັງຫຼາຍ, ເຮົາຕ້ອງສະແດງຄວາມບໍ່ດີໃຈໃຫ້ພັກລັດ, ໃຫ້ລັດຖະບານ, ໃຫ້ປະຊາຊົນປະຕິວັດລາວນັ້ນ ບໍ່ໃຫ້ມີເລື່ອງນີ້ເກີດຂຶ້ນວ່າເອົາທະຫານມາສອນ. ປະທານປະເທດ ທ່ານທອງລຸນ ບໍ່ໄດ້, ບໍ່ຖືກຕ້ອງ. ນາຍົກຄືກັນ, ບໍ່ຖືກຕ້ອງ. ອັນນີ້ວ່າທ່ານມີຄວາມຮູ້, ອັນນີ້ວ່າທ່ານຫວັງດີຕໍ່ປະເທດ. ບໍ່ແມ່ນ, ທ່ານບໍ່ໄດ້ຫວັງດີຈັກດີ້. ທະຫານເຂົາກໍຖືກລ້າງສະໝອງຄືກັນຈາກພວກທ່ານ ແລະກໍຊິໄປສອນລູກຫຼານເຮົາຄືກັນໃນແບບລ້າງສະໝອງຕໍ່ໄປ. ສຸດທ້າຍມາເປັນສັນຫຼັງບໍ່ໄດ້ເລີຍ, ສຸດທ້າຍມາເປັນສັນຫຼັງໃຫ້ຊາດບໍ່ໄດ້, ສຸດທ້າຍມາເປັນຄົນໂຈນຄືເກົ່າ. ເຂົາກໍຕ້ອງສອນໃຫ້ເຮົາເປັນໂຈນ ທ່ານສົມເພັດ ແນ່ນອນ. ຂ້າພະເຈົ້າຄິດວ່າ 50 ປີແລ້ວ ພວກເຮົາບໍ່ເຄີຍຈະເລີນກ້າວໜ້າ. ເຂົາມີແຕ່ສອນໃຫ້ເປັນຄົນຊົ່ວບາດນີ້. ຂ້າພະເຈົ້າຄິດວ່າຕ້ອງແບບນີ້. ແຕ່ວ່າສາທຸ ຂໍວອນພາວະນາເນາະ. ປະເທດລາວເຮົາ ຄັນແມ່ນພວກເຮົາຕັ້ງອົກຕັ້ງໃຈຕໍ່ສູ້ ມີຄວາມເຊື່ອໝັ້ນ ມັນຕ້ອງແນ່ນອນວ່າເຮົາຕ້ອງໄດ້ສິດທິມະນຸດ ຫຼືວ່າປະຊາທິປະໄຕຄືນມາ. ໃຫ້ຕໍ່ສູ້ຕໍ່ໄປ, ພວກໃດທີ່ສູ້ກໍສູ້ຕໍ່ໄປເນາະ. ເອົາ ຂອບໃຈທ່ານສົມເພັດ. ໂດຍກະຂໍຂອບໃຈນຳຍາເອື້ອຍສາຍສະໝອນທີ່ວິເຄາະ ແລະກະແບ່ງປັນຄວາມຄິດຄວາມເຫັນຂອງຍາເອື້ອຍເນາະ ກໍຮ່ວມກັບພໍ່ແມ່ພີ່ນ້ອງພົນລະເມືອງລາວຂອງພວກເຮົາພາຍໃນ ແລະກະຕ່າງປະເທດ. ຂ້າພະເຈົ້າກໍເຊັ່ນກັນ ເຫັນພ້ອມກັບແນວຄິດຂອງ ຄວາມຄິດຄວາມເຫັນຂອງຍາເອື້ອຍສາຍສະໝອນທີ່ຍາເອື້ອຍວິເຄາະມາ. ເພາະວ່ານີ້ແຫຼະ ຄືເຮົາຊິໄດ້ ຖ້າພວກທ່ານຟັງລະອຽດເນາະ ຄລິບທີສອງ ທີ່ເພິ່ນໄດ້ເວົ້າກ່ຽວກັບຄູອາສາເນາະ ພວກທີ່ຮຽນຈົບຄູອອກມາ ເປັນອາຊີບຄູຈາກມະຫາວິທະຍາໄລຄູ ແຕ່ວ່າເພິ່ນກໍຍັງມີການແນະນຳກັນໃຫ້ໄປຮຽນຢູ່ສາຍອື່ນ ໃຫ້ປ່ຽນຈາກອາຊີບຄູໄປເຮັດແນວອື່ນເນາະ ຫຼືວ່າຮຽນຈົບມາແລ້ວບໍ່ໃຫ້ເປັນຄູ ໄປເຮັດອາຊີບອື່ນ. ອັນນີ້ຊື່ວ່າການໃຊ້ຊັບພະຍາກອນມະນຸດ ມັນບໍ່ຖືກກັບໜ້າທີ່ຕຳແໜ່ງ ແລະ ກັບຄວາມຮູ້ຄວາມສາມາດຂອງເຂົາເຈົ້າ. ຈັ່ງຊັ້ນມັນຈຶ່ງເຮັດໃຫ້ປະເທດເຮົາມີຄວາມລ້າຫຼັງຢູ່ຕະຫຼອດ. ແມ່ນແຕ່ປະເທດເພື່ອນບ້ານເຮົາກໍຍັງນຳເຂົາເຈົ້າບໍ່ທັນ ໃນລະດັບການສຶກສາ ໃນດ້ານສະຕິປັນຍາຂອງຄົນລາວເຮົາ. ອັນນີ້ບໍ່ແມ່ນວ່າເຮົາເວົ້າ ຢຽບຢາມກັນເນາະ ຫຼືວ່າດູຖູກກັນ, ແຕ່ວ່າເຮົາເອົາຄວາມຈິງມາເວົ້າກັນ ກໍເພື່ອຢາກໃຫ້ມີການພັດທະນາ, ຢາກໃຫ້ຄົນລາວເຮົານັ້ນມີຊີວິດທີ່ດີຂຶ້ນ, ຢາກໃຫ້ລູກຫຼານຄົນລາວເຮົານັ້ນໄດ້ຮັບການສຶກສາທີ່ມີຄຸນນະພາບ. ຍົກຕົວຢ່າງຊະ ຢູ່ຜ່ານມາເນາະ ໃນປີ 2023 ພວກເຮົາກໍຊິເຫັນເດ້ ຍາເອື້ອຍສາຍສະໝອນ ຂ້າພະເຈົ້າຄິດວ່າພໍ່ແມ່ພີ່ນ້ອງລາວເຮົາທີ່ຕິດຕາມຂ່າວໃນສັງຄົມອອນລາຍຕ່າງໆນີ້ ຊິເຫັນເບິດເນາະ ຊິເຫັນ ແມ່ນແຕ່ພົນລະເມືອງລາວບາງຄົນທີ່ເປັນແມ່ຄ້າພໍ່ຄ້າເນາະ ເຂົາເຈົ້າກໍຍັງອອກມາເວົ້າກ່ຽວກັບເລື່ອງວ່າ ລູກຂອງເຂົາເຈົ້ານະຮຽນຢູ່ໃນໂຮງຮຽນໃນຕົວເມືອງວຽງຈັນແທ້ໆ ຍັງອ່ານບໍ່ອອກຂຽນບໍ່ໄດ້ ແຕ່ວ່າໄດ້ຂຶ້ນຫ້ອງທຸກປີ. ຈັ່ງຊັ້ນ ເຮົາກໍໄດ້ຍິນໄດ້ຟັງກັນໜ້າຫູຢູ່ ເຂົາເຈົ້າອອກມາເວົ້າ ຊຶ່ງວ່າມັນກໍເປັນເລື່ອງຈິງ ເຂົາເຈົ້າຈົນເອົາປຶ້ມຄະແນນເນາະ ມາລົງອອນລາຍໃຫ້ເບິ່ງ ມັນກໍເປັນຈັ່ງຊັ້ນ. ແລ້ວຖ້າຫາກວ່າພັກລັດ ພັກປະຊາຊົນປະຕິວັດລາວນີ້ໄປໝູນໃຊ້ ຍ້ອນຢາກປະຢັດໂຄຕາ ຢາກປະຢັດລາຍຈ່າຍນີ້ນະ ແລ້ວເອົາພວກທະຫານໄປສອນເດັກນ້ອຍນັກຮຽນນີ້ ຂ້າພະເຈົ້າຄິດວ່າມັນກໍຄືຍາເອື້ອຍສາຍສະໝອນ ມັນເປັນຈຸດທີ່ບໍ່ຖືກຕ້ອງ ມັນບໍ່ຖືກກັບວິຊາອາຊີບຂອງເຂົາເຈົ້າ. ແລ້ວທະຫານແມ່ນຖືກປູກຝັງມາຫຍັງ? ທະຫານ ຕັ້ງແຕ່ພັກປະຊາຊົນປະຕິວັດລາວຍຶດອຳນາດໃນປີ 1975 ເຂົາເລີ່ມຫຍັງ ຍາເອື້ອຍສາຍສະໝອນ? ຂ້າພະເຈົ້າຍັງຮຽນໜັງສືຢູ່ນຳເຂົາເດ້ ເວົ້າຍັງບໍ່ທັນໄດ້ໜີ. ເຂົາເຮັດຫຍັງ? ເຂົາປູກຝັງຄວາມຄຽດແຄ້ນ. ເຂົາປູກຝັງຄວາມຄຽດແຄ້ນນີ້ໃຫ້ຕັ້ງຢູ່ຊັ້ນປະຖົມ ຈົນຮອດມັດທະຍົມອຸດົມ. ແລ້ວບັດນີ້ພວກທີ່ຮຽນຈົບປະຖົມ ຫຼືວ່າມັດທະຍົມອຸດົມອອກມາແລ້ວ ທີ່ມັກສາຍອາຊີບທະຫານຫັ້ນນະ ແລ້ວເຂົ້າໄປໃນທະຫານເນາະ. ຂ້າພະເຈົ້າກໍມີໝູ່ໃນສະໄໝນັ້ນກໍຫຼາຍຄົນກໍໄປເປັນທະຫານ ຮຽນໜັງສືຢູ່ດີໆນຳກັນ ກໍວ່າ ໂອ້ຍ ເຮົາເປັນນັກປະຕິວັດມາ 30 ປີແລ້ວເດ້ ວ່າຊັ້ນ. ອັນນີ້ທາງງົງແລ້ວເນາະ ເຮົາເຂົ້າໂຮງຮຽນນຳກັນຢູ່ ຄືໄປປະຕິວັດຕອນໃດ 30 ປີນະ. ແລ້ວພວກນີ້ກໍຖືກປູກຝັງຄວາມຄຽດແຄ້ນ ມີຄວາມບໍ່ເຂົ້າໃຈຢູ່ແລ້ວນະ ກ່ຽວກັບລະຫວ່າງຄົນລາວກັບຄົນລາວ ແມ່ນບໍ່? ໃນການປູກຝັງຄວາມຄຽດແຄ້ນຂອງລະບອບການເມືອງການປົກຄອງຂອງພັກປະຊາຊົນປະຕິວັດລາວນີ້ ທີ່ປູກຝັງແຕ່ຄວາມຄຽດແຄ້ນໃຫ້ຄົນລາວ. ຈັ່ງຊັ້ນວ່າ ລູກຫຼານຂອງຄົນລາວເຮົາທີ່ເປັນລູກຫຼານຂອງພົນລະເມືອງປະຊາຊົນລາວທົ່ວໄປທົ່ວປະເທດ ທີ່ວ່າມັກອາຊີບທະຫານແລ້ວສະໝັກເຂົ້າໄປເປັນທະຫານນະ ຂ້າພະເຈົ້າຢາກລົມກັບພວກທ່ານແນວນີ້ເນາະ ຜ່ານລາຍການສຽງປະຊາທິປະໄຕລາວ ລົມກັນວ່າ ພວກທ່ານຫັ້ນນະ ຖືກນັກການເມືອງຂອງພັກປະຊາຊົນປະຕິວັດລາວ ຄືທ່ານ ທອງລຸນ ສີສຸລິດ ບໍ ສອນໄຊ ສີພັນດອນ ບໍ ພວກທີ່ວ່າເຮັດຝ່າຍການເມືອງວ່າຊັ້ນຊະ ບໍ່ແມ່ນການທະຫານ ພວກນີ້ນະ ເຂົາໝູນໃຊ້ພວກລູກຫຼານນ້ອງນຸ່ງຫັ້ນ ສວຍໃຊ້ຄວາມຮັກຊາດຂອງນ້ອງນຸ່ງລູກຫຼານ ເຂົ້າໄປເປັນຮັບໃຊ້ຢູ່ໃນພັກປະຊາຊົນປະຕິວັດລາວ ຮັບໃຊ້ຮັກສາອຳນາດໃຫ້ເຂົາເນາະ ຮັບໃຊ້ໃຫ້ໄປຍາມເຂດນ້ຳແດນດິນ ຮັກສາອຳນາດໃຫ້ເຂົາ. ແລ້ວພວກນັກການເມືອງພວກນີ້ນະ ເຂົາເຮັດຫຍັງ? ເຂົາຂາຍປະເທດຊາດ ສ່ຳກັບວ່າລູກຫຼານຂອງພວກເຮົາທີ່ເຂົ້າໄປເປັນທະຫານຫັ້ນນະ ໄປປົກປ້ອງອຳນາດໃຫ້ພວກນີ້ ຂາຍຊັບສິນ ຂາຍຊັບພະຍາກອນທຳມະຊາດຂອງຊາດຈົນເບິດຈົນກ້ຽງເນາະ. ແລ້ວໂຕເອງຫັ້ນນະ ກໍຍັງບໍ່ມີເງິນເດືອນ ຍັງບໍ່ພໍລ້ຽງຄອບລ້ຽງຄົວ ລ້ຽງອັນ ສົ່ງໃຫ້ພໍ່ແມ່ ຫຼືວ່າຍາດພີ່ນ້ອງ. ອັນນີ້ແຫຼະຄືການສວຍໃຊ້ ແມ່ນທິດສະດີນ້ຳເຕົ້າເປົ່າ. ຕົວະເຈົ້າ ປູກຝັງຄວາມຄຽດແຄ້ນໃຫ້ເຈົ້າ ໃຫ້ເຈົ້າມາຮັບໃຊ້ຂ້ອຍ. ຂ້ອຍສວຍໃຊ້ຄວາມຮັກຊາດຂອງເຈົ້າຫັ້ນນະ ມາຮັບໃຊ້ຂ້ອຍ. ຄວາມຈິງແລ້ວລູກຫຼານທີ່ໄປເປັນທະຫານ ນ້ອງນຸ່ງທີ່ໄປເປັນທະຫານ ພວກທ່ານຮັກຊາດແທ້ຈິງ, ແຕ່ວ່າການກະທຳຂອງພັກລັດຫັ້ນນະ ມັນສວຍໃຊ້ພວກທ່ານແລ້ວ ພວກທ່ານກາຍເປັນເຄື່ອງມືຂອງເຂົາ ໃນການຮັກສາອຳນາດໃຫ້ເຂົາ. ແມ່ນ. ພວກທ່ານກໍຊິເຫັນເຂົາຂຸດບໍ່ຄຳເຊໂປນ, ບໍ່ຄຳພູເບ້ຍ, ຕັດໄມ້ຂາຍ, ເອົານາຍທຶນຕ່າງປະເທດເຂົ້າມາສຳປະທານຊື້ທີ່ດິນຂອງພົນລະເມືອງລາວ, ຂອງພໍ່ແມ່ຂອງພວກທ່ານນັ້ນແຫຼະ, ຂອງຍາດຕິພີ່ນ້ອງຂອງພວກທ່ານທີ່ຢູ່ພາຍໃນປະເທດນັ້ນແຫຼະ, ໄປຂາຍໃຫ້ນາຍທຶນຕ່າງຊາດ. ແຕ່ພວກທ່ານຫັ້ນຍັງຖືກທັງພັກທັງລັດນີ້ໝູນໃຊ້ພວກທ່ານຫັ້ນ ໄປຈັບກຸມພໍ່ແມ່ພີ່ນ້ອງປະຊາຊົນຄົນລາວດ້ວຍກັນ ຜູ້ທີ່ບໍ່ເຫັນພ້ອມກັບການຖືກຍຶດດິນດອນຕອນຫຍ້າ, ຍຶດດິນໄຮ່ດິນນາ ຫຼືວ່າຍຶດຮົ້ວສວນເນາະ ຂອງປະຊາຊົນຫັ້ນນະ. ຮ້ອນໆຕອນສຸດທ້າຍກໍແມ່ນເລື່ອງປູກມັນຕົ້ນເນາະ, ລາຄາມັນຕົ້ນຕົກ ຫຼືວ່າອັນນ່າ ສວນມັນຕົ້ນທີ່ວ່າປະຊາຊົນອັນນ່າ ຖືກໄລ່ອອກຈາກທີ່ດິນແລ້ວກໍໄປເຮັດຮົ້ວເຮັດສວນປູກ ຝັງຢູ່ຕາມຮ່ອມພູຮ່ອມຫຍັງເນາະ ເຮັດສວນປູກມັນຕົ້ນເພື່ອອາໄສພໍໄດ້ຂາຍລ້ຽງຊີວິດໃນການຄອງຊີບຢູ່ປະຈຳວັນ. ແລ້ວແມ່ນໃຜເປັນຜູ້ທີ່ວ່າໄປຮັບໃຊ້ພັກລັດ ຮັບໃຊ້ນາຍທຶນ ໄປກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນທີ່ຫາເຊົ້າກິນຄ່ຳ ເຮັດນາກິນ ປູກມັນຕົ້ນຂາຍ ກໍແມ່ນພວກທະຫານຕຳຫຼວດ ເຫັນບໍ່? ອັນນັ້ນແຫຼະຊື່ວ່າ ພວກທ່ານຫັ້ນຖືກກາຍເປັນເຄື່ອງມືຂອງພວກນັກການເມືອງໂລຍໂຖ້ຍຢູ່ໃນ ສປປ ລາວ ຫັ້ນນະ ກຸ່ມນັກການເມືອງຂອງທ່ານ ທອງລຸນ ສີສຸລິດ ຫຼືວ່າທ່ານ ສອນໄຊ ສີພັນດອນ ພວກນີ້ມັນໝູນໃຊ້ພວກທ່ານເນາະ. ຈັ່ງຊັ້ນວ່າຢາກໃຫ້ພວກທ່ານສຶກສາຄົ້ນຄວ້າ ແລະ ປ່ຽນແນວຄິດເນາະ ເບິ່ງສະພາບຄວາມເປັນຈິງ ວ່າພວກທ່ານຖືກເຂົາໝູນໃຊ້ ສວຍໃຊ້ຄວາມຮັກຊາດຂອງພວກທ່ານບໍ່ ຫຼືວ່າເຂົາໃຫ້ຄວາມສະດວກເອົາພວກທ່ານໄປຮັບໃຊ້ປະເທດຊາດແທ້ໆ. ຢາກໃຫ້ໄຈ້ແຍກໃຫ້ມັນອອກ. ຈັ່ງຊັ້ນວ່າເທົ່າທີ່ຜ່ານມານີ້ ທີ່ຂ້າພະເຈົ້າເຫັນ ແມ່ນເຂົາສວຍໃຊ້ຄວາມຮັກຊາດຂອງພວກທ່ານໄປເປັນເຄື່ອງມືຂອງເຂົາ ເພື່ອປາບປາມພໍ່ແມ່ພີ່ນ້ອງປະຊາຊົນຢູ່ໃນຊາດຂອງຕົວເອງ. ກໍຄືສັ່ງ ນອກຈາກປາບປາມພໍ່ແມ່ພີ່ນ້ອງປະຊາຊົນຢູ່ໃນຊາດຂອງຕົວເອງ, ນອກນັ້ນກະຄົນລາວເຮົາທີ່ວ່າອົບພະຍົບອອກມາຢູ່ຕ່າງປະເທດ ເຂົາກໍສອນໃຫ້ວ່າພວກເຮົານີ້ເປັນປະຕິການເນາະ, ຕ້ອງກຽດຊັງພວກນີ້ເນາະ. ຈັ່ງຊັ້ນວ່າມັນບໍ່ມີຄວາມເປັນທຳສຳລັບພົນລະເມືອງລາວ. ແລ້ວພັກປະຊາຊົນປະຕິວັດລາວ ບໍ່ວ່າຍຸກໃດ ສະໄໝໃດ ຫຼືວ່າຜູ້ໃດຂຶ້ນມາເປັນຜູ້ນຳກໍຕາມ ແມ່ນຮັບໃຊ້ນະໂຍບາຍພັກໂທນພັກດຽວຂອງຄອມມູນິດ ແລະ ແປວ່າໃຊ້ການບໍ່ໄດ້ເນາະ. ຈະບໍ່ເຮັດໃຫ້ປະເທດຊາດພັດທະນາໄປໄດ້ຈັກເທື່ອ ຖ້າຫາກເຮົາໄປຟັງຄວາມຄິດຂອງຄົນຄົນດຽວ ໂດຍທີ່ວ່ານຳເອົານະໂຍບາຍການປົກຄອງຂອງຊາດອື່ນມາປົກຄອງຢູ່ໃນປະເທດຊາດຂອງຕົວເອງ. ເພາະວ່າແນວຄິດລະບົບການເມືອງການປົກຄອງ ມັນບໍ່ແມ່ນເກີດມາຈາກຄວາມຄິດຂອງອຸດົມການຂອງພັກຂອງລັດ ຂອງນາຍ ທອງລຸນ ສີສຸລິດ ຫຼືວ່າສອນໄຊ. ມັນເອົານະໂຍບາຍຂອງຊາດອື່ນ ມາກ ເລນິນ ມາໝູນໃຊ້ ແລ້ວກໍມັນກໍບໍ່ໄປຕາມນັ້ນ. ແລ້ວຄັນວ່າເຮັດໄປໄດ້ ມັນກໍບໍ່ມີຄວາມຈະເລີນ ເພາະວ່າຢູ່ໃນຫັ້ນມັນມີການກົດຂີ່ຂູດຮີດ ມັນມີການບັງຄັບກັນເນາະ. ຈັ່ງຊັ້ນ ຂ້າພະເຈົ້າຢາກເພີ່ມເຕີມຄວາມຄິດຄວາມເຫັນນຳຍາເອື້ອຍສາຍຢູ່ນີ້ເນາະ ສຳລັບປະເດັນອັນທີໜຶ່ງຂອງພວກເຮົາ. ແລ້ວຍາເອື້ອຍສາຍມີຫຍັງເພີ່ມເຕີມກໍຂໍເຊີນເນາະ. ບໍ່ມີສຽງ ບໍ່ມີສຽງ. ໂທດ ຕົວຢ່າງມື້ກີ້ນີ້ເນາະ ອັນຕໍ່ໄປ ຂ້າພະເຈົ້າກໍຢາກເວົ້າວ່າ ຄືຍົກຕົວຢ່າງ ດັອກເຕີສະໄໝນັ້ນເນາະ ອັນເພິ່ນກໍຢູ່ໃນ ສສ ເນາະ ດັອກເຕີຄຳເຜີຍຫັ້ນນະ ປານມາໄລທອງເນາະ ເພິ່ນກໍເວົ້າ ໂດຍ ແຈ້ງໆ ອັນໄດ້ຍິນນຳຫູແທ້ໆ ເພິ່ນເວົ້າ ແລ້ວກໍມີຄລິບອີກເປັນພະຍານຫຼັກຖານເນາະ ເພິ່ນວ່າພັກລັດນີ້ນະ ສອນໃຫ້ຄົນຊັງກັນ ເຫັນບໍ່? ແລະໃຫ້ຍ້ອງຍໍແຕ່ພັກລັດເທົ່ານັ້ນ ເຫັນບໍ່ທ່ານສົມເພັດ? ໂຕນີ້ແຫຼະ ມັນຂະໜາດຄົນຢູ່ ສສ ເວົ້າ ບັດນີ້ຄົນຢູ່ ສສ ຫັ້ນກໍຫຼາຍ ພວກທ່ານໃນທຸກໆ ສສ ທຸກໆຂະແໜງເນາະ ທີ່ມີບັນຫາແລ້ວ ເຂົາເຈົ້າກໍອອກມາເວົ້າໂລດ. ແຕ່ວ່າເຮົາຊິຄິດວ່າ ໂອ້ ເຂົາເຈົ້າຫຼິ້ນລະຄອນບໍ? ເຂົາເຈົ້າແຕ່ງກັນມາເວົ້າບໍ? ຂ້າພະເຈົ້າຄິດວ່າ ກໍແມ່ນຢູ່ ທີ່ວ່າເຂົາເຈົ້າມີຄວາມຮູ້ສຶກ ແລ້ວເຂົາເຈົ້າໃຊ້ຊີວິດແບບນີ້ ແລ້ວເຂົາເຈົ້າເຫັນວ່າມັນບໍ່ດີຫັ້ນນະ ພວກ ສສ ນະ ແຕ່ວ່າເຂົາເຈົ້າເຮັດຫຍັງບໍ່ໄດ້ ເພາະວ່າເຂົາເຈົ້າເອງກໍຢູ່ໃນລະບົບໂຕນີ້ ທ່ານສຸເພັດ ຢູ່ໃນລະບົບຂອງພວກລັດທິຄອມມູນິດຜະເດັດການ ມັນຕ້ອງຂຶ້ນນຳພວກພັກລັດ ຂຶ້ນນຳພວກປະຊາຊົນປະຕິວັດລາວນີ້ແຫຼະ ແລະສຳຄັນທີ່ສຸດແມ່ນພວກພັກລັດນີ້ນະ 13 ອົງນີ້ນະ ມັນກໍຕ້ອງຂຶ້ນນຳ ອັນນີ້ເຮົາບໍ່ລືມເດ້ທ່ານສຸເພັດ ຂ້າພະເຈົ້າຊິເວົ້າມາຕະຫຼອດ ເພື່ອໃຫ້ມັນຢ້ຳຢູ່ໃນສະໝອງຂອງທຸກໆຄົນວ່າ ເມືອງລາວນີ້ນະ ຢ່າລືມເດີ ເຈັກເຂົາເຂົ້າມາເບິ່ງບ້ານເຮົາຢູ່ໃດ ແຕ່ວ່າເລື່ອງເສດຖະກິດ ເລື່ອງເງິນຄຳ ເຂົາຕ້ອງການເງິນພວກນີ້ ແຕ່ວ່າຢ່າລືມ ຜູ້ທີ່ຢາກໄດ້ປະເທດເຮົາແທ້ໆນະ ຢາກໄດ້ປະເທດລາວເຮົາມາເປັນຫົວເມືອງຂຶ້ນນັ້ນນະ ພວກທ່ານ ແມ່ນໂຄງການຂອງໂຮຈິມິນເດ້ພວກທ່ານ ແມ່ນແກວເດ້ ປັດຈຸບັນນີ້ແກວແດງຫັ້ນນະ ປັດຈຸບັນນີ້ແກວແດງ ແກວນະເນາະ ເຂົາກະເປັນອັນດຽວແລ້ວດຽວນີ້ ເຂົາສ້າງສາປະເທດເຂົາ ບໍ່ໝາຍຄວາມວ່າພວກເຮົານີ້ນະ ຊິໄປເວົ້າວ່າຍ້ອງຍໍວ່າ ໂອ້ຍ ເມືອງແກວເຂົາດີແລ້ວ ຂ້າພະເຈົ້າບໍ່ເວົ້າແບບນີ້ ຂ້າພະເຈົ້າເວົ້າວ່າ ນີ້ແຫຼະ ພວກພັກລັດມັນເປັນຂີ້ຂ້າມ້າໃຊ້ຂອງພວກ ອັນນະ ຫົວໜ້າແມ່ນໂຮຈິມິນເນາະ ແຜນການຂອງໂຮຈິມິນ ທີ່ວ່າໃຫ້ພວກພັກລັດທັງຫຼາຍນີ້ນະ ເປັນລູກນ້ອງຂອງເຂົາເຈົ້າ ແລ້ວບັດນີ້ບ້ານເຂົາເຈົ້າມັນຈະເລີນ ເພາະວ່າເຂົາເຈົ້າບໍ່ໄດ້ເອົາ ເຂົາເຈົ້າບໍ່ໄດ້ຢາກວ່າເອົາມາເປັນຫົວເມືອງຂຶ້ນເດ້ ມັນເປັນເມືອງຂອງເຂົາເຈົ້າເລີຍເດ້ ຫວຽດນາມໃຕ້ກໍຕົກເປັນຂອງເຂົາເລີຍເດ້ເນາະ ແລ້ວບັດນີ້ພວກເຮົານີ້ນະ ຍັງຊິມາຍອມຈຳນົນບໍ? ໃຫ້ມັນເປັນປະເທດທີ່ວ່າ ໜຶ່ງມາດ້ອຍພັດທະນາຢູ່ແລ້ວ ຍັງບໍ່ແລ້ວ ຊິເປັນຫົວເມືອງຂຶ້ນຂອງແກວອີກບໍ? ຄັນແມ່ນເປັນຫົວເມືອງຂຶ້ນຂອງແກວແລ້ວຫັ້ນນະ ມັນກໍບໍ່ມີຄວາມຊິຈະເລີນດອກ ເພາະວ່າເຈັກແດງມັນກໍເຂົ້າມາຄືກັນ. ພວກທ່ານຕ້ອງຕຽມຕົວໄວ້ໂລດ ພວກໃດທີ່ວ່າມັກກິນບ້ານກິນເມືອງຫັ້ນນະ. ເພາະສະນັ້ນແລ້ວ ຂ້າພະເຈົ້າຄິດວ່າ ມັນບໍ່ມີຈະຈົບຢູ່ນີ້ ເລື່ອງການສໍ້ລາດບັງຫຼວງ ຕາບໃດພວກພັກລັດ 13 ອົງນີ້ກັບພັກປະຊາຊົນປະຕິວັດລາວບໍ່ລົ້ມທະລາຍ ເພື່ອວ່າໃຫ້ລັດທິຄອມມູນິດນີ້ຫາຍສາບສູນໄປຈາກບ້ານເຮົາ. ໂຕນີ້ຕ້ອງໃຫ້ພີ່ນ້ອງເຂົ້າໃຈວ່າ ປະຊາທິປະໄຕນີ້ສຳຄັນທີ່ສຸດ. ເຖິງວ່າພວກທ່ານຊິວ່າ ໂອ້ ປະເທດມີປະຊາທິປະໄຕ ເຂົາຍັງມີບັນຫາກັນ. ອ້າວ ມີບັນຫາກັນກໍແມ່ນຢູ່ ແຕ່ວ່າກໍຍັງແກ້ໄຂໄດ້ ເພາະວ່າມັນມີຫຼາຍພັກການເມືອງ. ເອົ້າ ເຈົ້າພັກນີ້ເຈົ້າຂຶ້ນມາ ແຕ່ວ່າຢ່າງໜ້ອຍກໍພັກນັ້ນຂຶ້ນມາ ຫຼືວ່າເຂົາມີການແກ້ໄຂກັນ ຫຼືວ່າເຂົາໂຈມຕີຊ່ອຍກັນ ເຂົາພະຍາຍາມເຮັດໃໝ່ ກົດໝາຍໃໝ່ອອກມາ ມັນກໍປ່ຽນແປງໄດ້ ຍ້ອນວ່າປະຊາທິປະໄຕ ເຫັນບໍ່ ພີ່ນ້ອງລູກຫຼານ? ເພາະສະນັ້ນແລ້ວ ເຮົາຕ້ອງພະຍາຍາມໃຫ້ມີປະຊາທິປະໄຕຢູ່ບ້ານເຮົາ. ຊິເຮັດຫຍັງກໍຢ່າ ຊິສອນເອົານາຍຄູມາສອນບໍ ຫຼືວ່າເອົາທະຫານເປັນທະຫານບໍ ບໍ່ໃຫ້ສອນ ຫຼືວ່າຊິເຮັດຫຍັງກໍຢ່າ ເປັນໄປບໍ່ໄດ້. ມັນບໍ່ມີຫຍັງເກີດຂຶ້ນດີ ທ່ານສົມເພັດ ຄັນຕາບໃດພວກເຮົາບໍ່ລົ້ມລັດທິຄອມມູນິດ ແລ້ວລົ້ມພັກລັດ ບໍ່ໃຫ້ພວກນີ້ຢູ່ໃນປະເທດລາວອີກ ໃຫ້ເຂົາເຈົ້າຫາຍໄປຢູ່ບ່ອນເກົ່າ ເຂົາເຈົ້າອອກມາຈາກຖ້ຳຫັ້ນນະ. ເທົ່ານັ້ນຂ້າພະເຈົ້າຄິດເນາະ ທ່ານສົມເພັດ ຂ້າພະເຈົ້າກໍຊິເວົ້າໄດ້ເທົ່ານີ້ ເລື່ອງນີ້ເນາະ. ໂດຍຂອບໃຈຍາຍສາຍສະໝອນ. ຂ້າພະເຈົ້າຕື່ມໃສ່ເນາະວ່າ ມີຕາມທີ່ມີການພົວພັນຕິດຕໍ່ເນາະ ສອບຖາມຂ່າວຄາວຕ່າງໆ ກ່ຽວກັບບັນຫາຢູ່ພາຍໃນປະເທດຂອງພວກເຮົາ ລະບົບການປົກຄອງຢູ່ໃນແຕ່ລະຂັ້ນບ້ານ ຂັ້ນຕາແສງ ຂັ້ນເມືອງ ຂັ້ນຫຍັງກໍຕາມ ໄປເຖິງຂັ້ນສະພາເນາະ ຄື ສສ ຢູ່ໃນສະພາທີ່ຍາເອື້ອຍສາຍໄດ້ຍົກຕົວຢ່າງມານັ້ນ ທີ່ໄປເວົ້າຢູ່ໃນສະພາ ເລີ່ມຕົ້ນຈາກທ່ານຄຳເຜີຍ ປານມາໄລທອງເນາະ ປີ 2012 2013 ຖ້າຂ້າພະເຈົ້າຈື່ບໍ່ຜິດ ເພິ່ນໄດ້ເວົ້າຢູ່ໃນສະພາ. ຫຼັງຈາກເພິ່ນເວົ້າແລ້ວ ເພິ່ນກໍຖືກກັກສະຖານທີ່ ຖືກປົດຕຳແໜ່ງອອກໄປເນາະ ຖືກກັກສະຖານທີ່ ແລ້ວກໍບໍ່ມີການເໜັງຕີງຈົນເຖິງປັດຈຸບັນ. ແລະ ຫຼັງຈາກນັ້ນມາ ເຮົາຊິເຫັນວ່າມີ ສສ ຫຼາຍທ່ານຂຶ້ນມາປ່ຽນກັນເວົ້າຢູ່ໃນສະພາ ກໍແມ່ນເວົ້າຄວາມຈິງແທ້ ສະພາບຄວາມຈິງແທ້ທີ່ເວົ້າຢູ່ໃນສະພາ. ແຕ່ອັນນັ້ນ ຂ້າພະເຈົ້າຖືວ່າມັນເປັນສາກລະຄອນອັນໜຶ່ງທີ່ພັກລັດຮຸ່ນ ລັດຖະບານຮຸ່ນຂອງຮ່າໂນ້ຍນີ້ນະ ພັກປະຊາຊົນປະຕິວັດລາວ ແຕ່ງກັນອອກມາເວົ້າ ເພື່ອເອົາໃຈປະຊາຊົນລາວຊື່ໆ ເພື່ອສ້າງຄວາມຫວັງໃຫ້ປະຊາຊົນລາວນີ້ມີຄວາມຫວັງວ່າ ໂອ້ ໄດ້ເພິ່ນເວົ້າກັນແລ້ວຢູ່ໃນສະພາ ມື້ນັ້ນມັນກໍຊິມີການປ່ຽນແປງໄປເລັກໆນ້ອຍໆ. ອັນນີ້ຄືການທິດສະດີສົມຮູ້ຮ່ວມຄິດເນາະ ແບບວ່າຮ່ວມກັນຕົວະຕົວເອງ ແລ້ວກໍຕົວະປະຊາຊົນ ຕົວະພົນລະເມືອງຕົວເອງ. ຖ້າວ່າເນາະ ຖ້າວ່າພົນລະເມືອງລາວເຮົາຫັ້ນນະ ພົນລະເມືອງລາວເຄີຍຢູ່ ຫຼືວ່າເຄີຍສຳຜັດຢູ່ໃນລະບອບປະຊາທິປະໄຕ ຄືພວກເຮົາເນາະ ຍາເອື້ອຍສາຍ ເປັນຄົນສອງລະບອບ ເຮົາເຫັນລະບອບປະຊາທິປະໄຕ ແລ້ວເຮົາກໍ ຄືຂ້າພະເຈົ້າກໍໃຫຍ່ຂຶ້ນມາໃນລະບອບຄອມມູນິດ ໜີອອກມາ ຂ້າພະເຈົ້າກໍມາຢູ່ໃນລະບອບປະຊາທິປະໄຕ. ຈັ່ງຊັ້ນສາມາດຈຳແນກໄດ້ວ່າ ອັນໃດມັນຖືກ ອັນໃດມັນຜິດ ອັນໃດມັນດີກວ່າກັນເນາະ ລະຫວ່າງລະບອບປະຊາທິປະໄຕກັບລະບອບພັກໂທນພັກດຽວ. ຈັ່ງຊັ້ນເຮົາເຫັນໄດ້ຢ່າງຊັດເຈນວ່າ ລະບອບພັກໂທນພັກດຽວມັນບໍ່ມີທາງຈະເປັນໄປໄດ້ໃນການສ້າງສາພັດທະນາປະເທດໃຫ້ຈະເລີນຮຸ່ງເຮືອງ ນອກຈາກທີ່ວ່າເຂົາຄຸມອຳນາດທັງໝົດ ແລ້ວກໍກອບໂກຍ. ເຫັນບໍ່? ຄົນທີ່ຢູ່ໃນຖັນແຖວພັກລັດ ລ້ວນແລ້ວແຕ່ຮັ່ງມີສີສຸກກັນເບິດ. ດຽວນີ້ເຂົາ ໃນນະໂຍບາຍຂອງເຂົາ ຄືເຂົາບໍ່ປາບການສໍ້ລາດບັງຫຼວງ ເອົາໄປເວົ້າກັນຢູ່ໃນສະພາກໍເວົ້າ ເຂົາປາບກັນບໍ່ໄດ້ຍ້ອນຫຍັງ? ຜູ້ນັ້ນເປັນລູກເຂີຍຜູ້ນີ້ ຜູ້ນີ້ເປັນຫຼານເຂີຍຜູ້ນັ້ນ ເປັນເຄືອຍາດຂອງກັນ ແລ້ວເຂົາປັນກັນກິນຢູ່ໃນລະບົບຂອງເຂົາ. ຈັ່ງຊັ້ນ ປະຊາຊົນຜູ້ທີ່ບໍ່ມີສ່ວນຮ່ວມ ຜູ້ທີ່ປາກບໍ່ໄດ້ໄອບໍ່ດັງ ບໍ່ມີສິດເວົ້າຫຍັງບໍ່ໄດ້. ຖ້າລູກຫຼານຜູ້ໃດມີແນວຄິດ ຢາກມີປະຊາທິປະໄຕ ຫຼືວ່າອອກມາເວົ້າ ກໍຖືກເຮັດໃຫ້ຫາຍສາບສູນ ຫຼືວ່າຖືກຈັບກຸມ ຖືກຂ້າ. ຕົວຢ່າງບົດຮຽນອັນເຈັບແສບ ກໍເຮົາກໍເຫັນມາຫຼາຍຄົນແລ້ວ. ຈັ່ງຊັ້ນວ່າ ຂ່າວເປົ່າປິວຢູ່ໃນສະພາເນາະ ຂ່າວເປົ່າປິວອອກມາຈາກໃນສະພາ ກໍຄືວ່າຢູ່ໃນສະພາຫັ້ນ 70 ສ່ວນຮ້ອຍເນາະ ແມ່ນພວກແກວທັງນັ້ນນັ່ງຢູ່ໃນສະພາລາວ. ຄົນລາວມີແຕ່ 30 ເປີເຊັນ 30 ສ່ວນຮ້ອຍ. ຈັ່ງຊັ້ນວ່າໃນຄົນ 30 ສ່ວນຮ້ອຍນີ້ ຊິປ່ຽນລະບົບການປົກຄອງ ວ່າເປັນໄປໄດ້ບໍ່? ຂ້າພະເຈົ້າວ່າ ເປັນໄປໄດ້ ເພາະວ່າພວກນີ້ກໍເປັນຄົນມີຄວາມຮູ້ ມີລະດັບຄືກັນ ເຂົ້າໃຈເບິດບັນຫາຂອງປະເທດຊາດ, ຈຸດບົກຜ່ອງຢູ່ໃສ, ຄວາມຂາດຕົກບົກຜ່ອງຢູ່ໃສ, ການສໍ້ລາດບັງຫຼວງແມ່ນໃຜເປັນຜູ້ສໍ້ລາດບັງຫຼວງ. ເຂົາເຈົ້າຮູ້ພວກນີ້ ເຂົາເຈົ້າມີບັນຊີຢູ່ໃນມືເບິດ ແລ້ວເປັນຫຍັງເຂົາເຈົ້າຈຶ່ງບໍ່ເຮັດ? ອັນນີ້ມັນຄືຄວາມຮັກຊາດຈອມປອມເນາະ, ມັນຄືການຫຼິ້ນລະຄອນ. ແລ້ວແຕ່ລະຄົນເວົ້າ ຜູ້ນີ້ເວົ້າແລ້ວກໍຫາຍໂຕໄປ, ຜູ້ນັ້ນເວົ້າແລ້ວກໍຫາຍໂຕໄປ. ຕັ້ງແຕ່ສະໄໝອັນທ່ານສາຍທອງກໍເຄີຍຂຶ້ນມາເວົ້າເລື່ອງເສດຖະກິດ ກໍຫາຍໄປ ເຫັນບໍ່? ມີຫຼາຍໆຄົນຂຶ້ນມາເວົ້າແລ້ວກໍຫາຍໄປ ເທື່ອລະຄົນສອງຄົນຫາຍໄປ ໄປເຮັດແນວອື່ນ ແລ້ວກໍປ່ຽນຜູ້ໃໝ່ຂຶ້ນມາເວົ້າເລື້ອຍໆ ເພື່ອເອົາໃຈປະຊາຊົນເນາະ. ແຕ່ທາງອອກທີ່ເປັນໄປໄດ້ ຄືລູກຫຼານນ້ອງນຸ່ງ ຄົນລາວເຮົາ ພົນລະເມືອງລາວເຮົາ ຊິແມ່ນເປັນທະຫານ ຕຳຫຼວດ ອີ່ຫຍັງກໍຕາມ ທີ່ເຂົາເຈົ້າປະລະໜ້າທີ່ໄວ້ໃນກົມກອງທະຫານຂອງເຂົາເຈົ້າ ແລ້ວອອກມາໃຊ້ຂາຍແຮງງານຢູ່ຕ່າງປະເທດເນາະ. ຕົວຢ່າງປະເທດອ້ອມຂ້າງ ຫຼືຈະໄປເກົາຫຼີໃຕ້ ໄປຍີ່ປຸ່ນຈັ່ງຊີ້ ພວກນີ້ນີ້ ຫຼືວ່າພວກທີ່ໄປທ່ອງທ່ຽວແບບພາສປອດ ແລ້ວໄປອາໄສເຮັດວຽກເຮັດການຢູ່ໃນຕ່າງປະເທດ ພວກນີ້ໄດ້ສຳຜັດກັບລະບອບປະຊາທິປະໄຕທີ່ແທ້ຈິງເນາະ. ຖ້າວ່າຜູ້ແທນທີ່ໄປເວົ້າບັນຫາຂອງຊາດຢູ່ໃນສະພາ ບໍ່ແມ່ນຜູ້ແທນຂອງພາກລັດທີ່ເລືອກເຂົາເຈົ້າມາຫັ້ນນະ ມາເປັນຕົວລະຄອນຫຼິ້ນລະຄອນລິງໃຫ້ພວກເຮົາເບິ່ງ ພວກນີ້ສາມາດຮີບໂຮມ ແລະກໍນຳພາປະຊາຊົນຜູ້ທີ່ໄດ້ອອກມາພົບເຫັນລະບອບປະຊາທິປະໄຕ ປ່ຽນແປງລະບົບການປົກຄອງຢູ່ໃນລາວໄດ້. ກໍຄືພວກເຮົານີ້ຢູ່ຕ່າງປະເທດ ພວກເຮົາກໍເປັນກະບອກສຽງໃຫ້ໄດ້ ເວົ້າໃຫ້ໄດ້ ເວົ້າແທນໃຫ້ໄດ້ ເກັບກຳເອົາຄວາມຄິດ ແລະກໍແນວຄິດທີ່ວ່າເປັນປະຊາທິປະໄຕມາສະເໜີ ມາເວົ້າໃຫ້ຟັງໄດ້ ເພາະວ່າເຮົາຢູ່ໃນລະບອບປະຊາທິປະໄຕ ທີ່ເຮົາມີສິດເສລີພາບຮອບດ້ານເນາະ. ການປາກເວົ້າ, ການສະແດງອອກຄວາມຄິດຄວາມເຫັນ, ການຢາກລົງມືທຳອັນໃດອັນໜຶ່ງຢູ່ໃນລະບຽບກົດໝາຍ ເຮົາເຮັດໄດ້. ຈັ່ງຊັ້ນວ່າເປັນຫຍັງເຮົາມາສຸມທຽບໃສ່ວ່າປະເທດເພື່ອນບ້ານຂອງພວກເຮົາ ເປັນຫຍັງເຂົາເຈົ້າສູ້ຕາຍ? ຄືຢູ່ພະມ້າເນາະ, ຍົກຕົວຢ່າງພະມ້າ. ຄືພະມ້າເຂົາເຈົ້າໄດ້ ເຮົາເຄີຍເວົ້າກັນເລື້ອຍໆ, ເຮົາເຄີຍສະໜັບສະໜູນລັດຖະບານຂອງຍານາງ ອອງຊານ ຊູຈີ ເນາະ ທີ່ເພິ່ນປົກຄອງປະເທດພະມ້າດ້ວຍລະບອບປະຊາທິປະໄຕ 4 ປີ. ປະຊາຊົນພະມ້າໃນໄລຍະ 4 ປີ ເຂົາເຈົ້າໄດ້ສຳຜັດກັບລະບອບປະຊາທິປະໄຕ, ເຂົາເຈົ້າມີຄວາມຫວັງ. ຈັ່ງຊັ້ນວ່າເມື່ອທະຫານມິນອອງລາຍຍຶດອຳນາດ, ປະຊາຊົນກໍລຸກອອກມາປະທ້ວງ, ອອກມາຕໍ່ສູ້ເພື່ອຮັກສາລະບອບປະຊາທິປະໄຕ. ແຕ່ກໍໜ້າເສຍດາຍເນາະ ທີ່ວ່າບໍ່ມີໃຜຍື່ນມືເຂົ້າໄປຊ່ອຍເຂົາເຈົ້າໄດ້ ແລະ ສຸດທ້າຍກໍແມ່ນນາຍພົນມິນອອງລາຍເປັນຜູ້ກຳອຳນາດຜະເດັດການຢູ່ຈົນເຖິງປັດຈຸບັນ. ແຕ່ວ່າມັນກໍຍັງບໍ່ໄດ້ສິ້ນສຸດດອກ ການຕໍ່ສູ້ຂອງລັດຖະບານຍານາງ ອອງຊານ ຊູຈີ ເພິ່ນກໍຍັງມີການເຄື່ອນໄຫວຢູ່ ເພາະວ່າຢູ່ພາຍໃນ ແລະ ກໍຢູ່ຕ່າງປະເທດ. ແຕ່ວ່າອັນນີ້ຂ້າພະເຈົ້າຍົກມາເພື່ອສົມທຽບ ຢາກໃຫ້ພໍ່ແມ່ພີ່ນ້ອງລາວເຮົາຢູ່ພາຍໃນປະເທດ ແລະ ກໍລູກຫຼານນ້ອງນຸ່ງຜູ້ທີ່ມີໂອກາດອອກມາຕ່າງປະເທດ ອອກມາໃຊ້ຊີວິດ ອອກມາເຮັດລາຍເຮັດການຢູ່ຕ່າງປະເທດ ເຂົ້າໃຈ ແລະ ແນມໄປເບິ່ງປະເທດເຮົາວ່ານັ້ນແຫຼະຄືທາງອອກເນາະ ຄືທາງອອກ ຄືການຮ່ວມມືກັບ 30 ກວ່າເຊັນທີ່ຢູ່ໃນສະພາທີ່ເປັນຄົນລາວຫັ້ນ ຖ້າຢາກມີການປ່ຽນແປງແທ້ ຖ້າພວກທ່ານຮັກຊາດແທ້ ເວົ້າຄວາມຈິງແທ້ ອັນນີ້ແມ່ນທາງອອກ ຈະນຳໄປສູ່ການປ່ຽນແປງລະບອບການປົກຄອງ ໃຫ້ມີຫຼາຍພັກການເມືອງເກີດຂຶ້ນຢູ່ໃນສະພາ ຢູ່ໃນປະເທດເຮົາ ແລ້ວກໍໃຫ້ປັນຍາຊົນຢູ່ພາຍໃນປະເທດ ລູກຫຼານຜູ້ທີ່ມີຄວາມຮູ້ ຄວາມລັກ ຄວາມສາມາດ ໄດ້ສະແດງອອກ ໄດ້ມີສິດຕັ້ງພັກການເມືອງ ຫາສຽງເນາະ ຂຽນໂຄງການອອກມາໃນການພັດທະນາປະເທດຊາດບ້ານເມືອງແຂ່ງກັນ. ອັນນີ້ຊຶ່ງພວກເຮົາເວົ້າມາເລື້ອຍໆ ມີແຕ່ລະບອບປະຊາທິປະໄຕເທົ່ານັ້ນທີ່ຈະປ່ຽນແປງປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງໄດ້. ຖ້າວ່າຍັງມີພັກໂທນພັກດຽວນີ້ຄອບງຳຢູ່ ກໍຄືເຮົາຮູ້ນຳກັນ 50 ປີຜ່ານມາ ບໍ່ມີຫຍັງດີຂຶ້ນ. ເຮົາມາເວົ້າລະບົບການສຶກສາໃນມື້ນີ້ ກໍເພື່ອຫຍັງ? ກໍເພື່ອຢາກໃຫ້ພໍ່ແມ່ພີ່ນ້ອງລູກຫຼານຂອງພວກເຮົາຢູ່ພາຍໃນປະເທດນັ້ນ ແລ້ວກໍຜູ້ທີ່ໄດ້ອອກມາສຳຜັດກັບລະບອບປະຊາທິປະໄຕ ບໍ່ວ່າຢູ່ປະເທດໄທບໍ ເກົາຫຼີໃຕ້ບໍ ຍີ່ປຸ່ນບໍ ຈັ່ງຊີ້ເນາະ ແນມໄປເບິ່ງປະເທດຂອງເຮົາ ແລ້ວຊ່ອຍກັນປ່ຽນແປງປະເທດຊາດ. ພາກັນຄົ້ນ ກໍຄືຍາເອື້ອຍສາຍສະໝອນໄດ້ສະເໜີໄປເນາະວ່າ ເຮົາຕ້ອງໂຄ່ນລົ້ມລັດຖະບານຮຸ່ນຂອງຮ່າໂນ້ຍນີ້. ລັດຖະບານຮຸ່ນຂອງຮ່າໂນ້ຍໃຜ? ກໍແມ່ນພັກປະຊາຊົນປະຕິວັດລາວ ກໍຄືພວກທ່ານ ທອງລຸນ ສີສຸລິດ ທ່ານ ສອນໄຊ ສີພັນດອນ ພວກນີ້ເປັນທະຫານຮຸ່ນ ເປັນລັດຖະບານຮຸ່ນຮັບໃຊ້ຮ່າໂນ້ຍ. ເປັນຫຍັງລະບົບການສຶກສາມັນຈັ່ງເປັນແນວນີ້? ເຂົາຮູ້ ເຂົາມີຄວາມສະຫຼາດພຽງພໍ ເຂົາຕັ້ງເຮັດ ເຂົາຕັ້ງແກ້ງ ບໍ່ພັດທະນາ ບໍ່ສົ່ງເສີມລະບົບການສຶກສາຂອງລູກຫຼານຂອງຄົນລາວເຮົາ ປ່ອຍໃຫ້ມັນເປັນແນວນັ້ນ. ເພາະວ່າຄົນລາວເຮົາຊິໄດ້ມີຄວາມອ່ອນແອເນາະ ຊິບໍ່ໄດ້ມີສະຕິປັນຍາໃນການປົກປ້ອງສິດທິເສລີພາບຂອງຕົວເອງ ແລ້ວກໍບໍ່ມີສິດປັນຍາໃນການທີ່ມາຄິດປົກປ້ອງປະເທດຊາດຂອງຕົວເອງ, ກໍມີແຕ່ຢູ່ກັບການເບື່ອເມົາເຫຼົ້າເບຍລາວບໍ ຢາບ້າບໍ ໃບກະທ່ອມບໍ ໄປແນວນັ້ນ ເຫັນບໍ່? ຈັ່ງຊັ້ນວ່າເຂົາກໍປ່ອຍໃຫ້ເຮັດເນາະ, ເຂົາປ່ອຍໃຫ້ເຮັດແບບວ່າບໍ່ເຫັນບໍ່ສົນກັບເຈົ້າ, ເບິດຢ່າງກໍໄປເລາະ ມີແຕ່ກອງຫຼອນບ້ານ, ບໍ່ມີແນວເຮັດ ແລ້ວກໍໄປຫາປຸ້ນປະຊາຊົນ, ໄປຫາເລາະຈັບປະຊາຊົນ ອັນໃດ ຕົ້ມນ້ຳກະທ່ອມກິນ. ແທນທີ່ຊິວ່າມີທາງອອກທີ່ດີກວ່ານັ້ນ ຄວນຈະສົ່ງເສີມເນາະ, ສົ່ງເສີມວິຊາອາຊີບ. ກ່ອນຊິໄປເຖິງຈຸດການປ່ຽນແປງເຖິງສູ່ອື່ນໄດ້ ໃຫ້ປະເທດພັດທະນາໄດ້ ກໍຄືຕ້ອງປ່ຽນແປງລະບົບການປົກຄອງປະຊາທິປະໄຕ ອອກຈາກພັກໂທນພັກດຽວ ໃຫ້ເປັນຫຼາຍພັກການເມືອງເທົ່ານັ້ນ ແມ່ນທາງອອກຂອງຄົນລາວເຮົາເນາະ. ຄືປັດຈຸບັນນີ້ສະພາບການຂອງໂລກ ເຮົາກໍເຫັນວ່າມັນກຳລັງ ຫຼາຍຢ່າງກຳລັງປ່ຽນແປງ, ແຕ່ວ່າມັນກໍບໍ່ດົນດອກ ເພາະວ່າມັນກໍມີອາຍຸຢູ່ໃນ 4 ປີ 5 ປີ, ແລ້ວມັນກໍມີພັກການເມືອງໃໝ່ຂຶ້ນມາ ແລ້ວມັນກໍຈະໄປປ່ຽນໄປເລື້ອຍໆ. ກໍຄືຢ່າງເອື້ອຍສາຍໄດ້ກ່າວໄປ, ໃນເມື່ອມັນມີຫຼາຍພັກການເມືອງ, ເຈົ້າເຮັດບໍ່ດີ ພັກອື່ນກໍຕໍ່ຕ້ານ, ປະຊາຊົນກໍລຸກອອກມາປະທ້ວງເຈົ້າ. ເຈົ້າອອກກົດໝາຍມາບໍ່ສອດຄ່ອງກັບວິຖີຊີວິດການເປັນຢູ່ຂອງປະຊາຊົນ, ເປັນການກົດຂີ່ຂົ່ມເຫງບັງຄັບປະຊາຊົນຫຼາຍ, ກໍບໍ່ມີໃຜເອົາເຈົ້າ, ປະຊາຊົນກໍອອກມາໂຫວດເຕະລົງຄະແນນສຽງ, ບໍ່ເອົາ, ຕ້ອງເອົາຜູ້ໃໝ່, ຕ້ອງເອົາຄົນທີ່ມີວິໄສທັດ, ແນມເຫັນເພື່ອຄວາມຈະເລີນຂອງປະເທດຊາດບ້ານເມືອງ, ແນມເຫັນວ່າເຮັດແນວໃດປະຊາຊົນຊິຢູ່ດີກິນດີເນາະ. ອັນຕົວຢ່າງຄືເຮົາໄດ້ເຫັນຢູ່ໃນປະເທດຝຣັ່ງເສດຜ່ານມາ, ຄົນທີ່ຂຶ້ນມາເປັນ Premier Ministre ບໍ່ທັນໄດ້ຕັ້ງຮອດລັດຖະບານ, ອອກນະໂຍບາຍອອກມາແບບວ່າປະຊາຊົນເຫັນແລ້ວຕື່ນລະ, ໂອ້ ບໍ່ໄດ້, ຖ້າວ່າຜູ້ນີ້ເປັນນີ້ແປວ່າເບິດເມືອງຝຣັ່ງນີ້ບໍ່ເອົາແລ້ວ, ເຫັນບໍ່? ປະຊາຊົນຝຣັ່ງບອກວ່າ ເຈົ້າຊິອອກເອງບໍ່ ຫຼືວ່າເຈົ້າຊິລາອອກເອງບໍ່ ຊິໃຫ້ປະຊາຊົນໄລ່ເຈົ້າ? ຈັ່ງຊັ້ນດຽວນີ້ຈຶ່ງມາຕັ້ງເອົາທ່ານ ອັນຜູ້ໃໝ່ນີ້ເນາະ, ທ່ານໄບຣູນີ້ຂຶ້ນມາ, ເຫັນບໍ່? ປະຊາຊົນກໍຍອມຮັບຕັ້ງລັດຖະບານໄດ້ ແລະ ເພິ່ນກໍບໍລິຫານຢູ່ປັດຈຸບັນນີ້. ອັນນັ້ນຄືຄວາມດີຂອງລະບອບປະຊາທິປະໄຕ. ມັນຕ່າງຈາກລະບອບຜະເດັດການ 50 ປີຜ່ານມາເຮັດຫຍັງບໍ່ໄດ້ເນາະ. ຈັ່ງຊັ້ນ ອັນຂ້າພະເຈົ້າກໍຊິຢຸດຢູ່ນີ້ເນາະ. ແລ້ວທາງອອກເນາະ, ທາງອອກເປັນໄປໄດ້ກໍຄືວ່າ ຂ້າພະເຈົ້າຊິເວົ້າຊ້ຳຄວາມເກົ່າວ່າ ລູກຫຼານນ້ອງນຸ່ງທີ່ອອກມາເຫັນລະບອບປະຊາທິປະໄຕ, ທີ່ອອກໄປເຮັດລາເຮັດການຢູ່ເກົາຫຼີໃຕ້, ຢູ່ຍີ່ປຸ່ນ, ຢູ່ໃສກໍຕາມ, ພວກນີ້ແມ່ນໄດ້ສຳຜັດກັບລະບົບປະຊາທິປະໄຕ. ຖ້າພວກທ່ານຢາກໃຫ້ປະເທດຊາດບ້ານເມືອງຈະເລີນ, ຢາກໃຫ້ລູກຫຼານຂອງພວກທ່ານຢູ່ພາຍໃນປະເທດໄດ້ຮັບສິດທິເສລີພາບ, ປະເທດຊາດຈະເລີນຮຸ່ງເຮືອງ, ໄດ້ຮັບການສຶກສາທີ່ດີ, ແມ່ນໜ້າທີ່ຂອງພວກທ່ານ, ແມ່ນໜ້າທີ່ຂອງພວກເຮົາທຸກຄົນຈະຊ່ອຍກັນເຮັດເນາະ. ອັນນີ້ຂ້າພະເຈົ້າຈະຈົບຢູ່ນີ້ ຍາເອື້ອຍສາຍ ສຳລັບປະເດັນນີ້ເນາະ. ເຈົ້າ. ເພາະວ່າເຮົາກໍໄດ້ເວົ້າກັນມາຫຼາຍສົມຄວນ, ເຮົາກໍປ່ອຍໃຫ້ອັນພໍ່ແມ່ພີ່ນ້ອງລາວເຮົາທັງພາຍໃນ ແລະ ຕ່າງປະເທດ ເພິ່ນມີຄວາມເຫັນ ຂຽນຄອມເມັນແຕ່ ຂຽນຫຍັງລົງໄປເນາະ ເພື່ອໃຫ້ລູກຫຼານຢູ່ພາຍໃນປະເທດໄດ້ເປີດຫູເປີດຕາ ໄດ້ຮຽນຮູ້ເນາະ ກັບລາຍການສຽງປະຊາທິປະໄຕລາວຂອງພວກເຮົາ. ຂ້າພະເຈົ້າກໍຢາກໄປປະເດັນທີສອງເນາະ ກ່ອນທີ່ພວກເຮົາຊິປິດລາຍການເນາະ, ຢາກເວົ້າປະເດັນທີສອງ ກ່ຽວກັບເລື່ອງວ່າ ການຄອງຊີບຢູ່ໃນ ສປປ ລາວນະ ຍັງມີຄວາມຝືດເຄືອງເນາະ, ຍັງມີຄວາມຝືດເຄືອງຫຼາຍ ເພາະວ່ານອກຈາກທີ່ວ່າສະພາບການຂອງໂລກມັນມີການປ່ຽນແປງຈາກພະຍາດໂຄວິດ, ອັນນີ້ເຮົາກໍຕ້ອງຍອມຮັບກັນ. ຕໍ່ມາກໍມີເສິກຢູ່ໃນປະເທດຢູເຄຣນ ກໍພາໃຫ້ຄ່າຄອງຊີບສູງຂຶ້ນ, ລາຄາສິນຄ້າຫຍັງຕ່າງໆສູງຂຶ້ນ, ແລ້ວປະເທດເຮົາເປັນປະເທດທີ່ນຳເຂົ້າສິນຄ້າຫຼາຍກ່ອນຜະລິດຢູ່ໃນປະເທດ. ການທີ່ຜະລິດຢູ່ໃນປະເທດກໍມີແຕ່ນາຍທຶນຕ່າງປະເທດຢ່າງຈີນແດງ, ຫວຽດນາມແດງເນາະ ເຂົ້າມາຜະລິດສິນຄ້າຢູ່ພາຍໃນປະເທດເຮົາ ແລ້ວກໍສົ່ງອອກໃນນາມຂອງຄົນລາວເນາະ, ສິນຄ້າຂອງລາວ ໂດຍທີ່ວ່າເຂົາໄດ້ຍົກເວັ້ນພາສີຫຼາຍຮູບແບບເນາະ. ອັນນັ້ນກໍແມ່ນຜົນກຳໄລກໍຄືໄປຕົກຢູ່ກັບພວກນາຍທຶນຈີນແດງເນາະ, ນາຍທຶນຫວຽດນາມແດງເນາະ, ແກ້ວແດງຂອງຮ່າໂນ້ຍພຸ້ນ. ຈັ່ງຊັ້ນວ່າພົນລະເມືອງລາວເຮົາຈະບໍ່ໄດ້ຫຍັງເນາະ, ເຖິງແມ່ນວ່າຄືໄລຍະຜ່ານມາຫຼັງໆເນາະ, ຂ້າພະເຈົ້າຢາກຂໍເພີ່ມໃສ່ນີ້ວ່າ ປີ 2024 ເປັນປີທ່ອງທ່ຽວ, ໂຄສະນາການທ່ອງທ່ຽວ ອຶກກະທຶກນຶກເນາະ, ເຫັນບໍ່? ຍາເອື້ອຍສາຍສະໝອນກໍຊິເຫັນເນາະ, ຫຼາຍຄົນກໍຊິເຫັນ, ພໍ່ແມ່ພີ່ນ້ອງລາວເຮົາ, ທ່ານເຕັກນິກສຽງກໍຊິເຫັນຄືກັນ. ໂຄສະນາໃຫ້ມີການທ່ອງທ່ຽວຂຶ້ນຢູ່ໃນລາວ, ເປີດບ່ອນຫັ້ນບ່ອນນີ້. ແຕ່ເຮົາມາເບິ່ງພາບຕົວຈິງ, ສະຖານທີ່ທ່ອງທ່ຽວທີ່ນັກທ່ອງທ່ຽວສົນໃຈ ແລ້ວກໍຕ້ອງການໄປທ່ຽວ, ມັນມີຫຍັງເກີດຂຶ້ນ? ລັດຖະບານທອງລຸນ ສີສຸລິດ ພຸ້ນແຫຼະ, ຕັ້ງແຕ່ລຸງບຸນຍັງ ວໍລະຈິດ ພຸ້ນແຫຼະມາເນາະ, ວ່າຕັ້ງແຕ່ຜູ້ເພິ່ນໄປຕົກນ້ຳຕາຍນະ ຢູ່ເຂື່ອນນ້ຳງື່ມເນາະ, ເປັນຕົ້ນມາແຕ່ລຸ້ນໃດກໍຕາມ ແຕ່ວ່າບ່ອນໃດທີ່ເປັນຂຸມຊັບສຳລັບປະເທດຊາດ ເປັນບ່ອນຫາລາຍໄດ້ໃຫ້ ບ່ອນທີ່ວ່າຈະດຶງດູດເອົາລາຍໄດ້ເຂົ້າໃຫ້ປະເທດຊາດຂອງຕົວເອງ ກະໄປຂາຍໃຫ້ຕ່າງຊາດເບິດແລ້ວເດ້ ຈະຂາຍໃຫ້ເຈັກແດງ ແກ້ວແດງສຳປະທານ ເຫັນບໍ່? ແລະ ເວລາຄົນໄປທ່ອງທ່ຽວ ມັນກະເຮັດຫຍັງ? ມັນກະເຮັດເງິນຫັ້ນໄປເຂົ້າກັບພວກນາຍທຶນພຸ້ນ ພາກລັດກະໄດ້ແຕ່ເງິນສຳປະທານ ແລະ ຜູ້ຮັບເຄາະແມ່ນໃຜ? ແມ່ນປະຊາຊົນ ເປັນປະຊາຊົນພົນລະເມືອງທົ່ວໄປ. ບັດນີ້ເວລານັກທ່ອງທ່ຽວເຂົ້າໄປ ເຂົາມີເງິນເດ້ເນາະ ບໍ່ວ່າແຕ່ນັກທ່ອງທ່ຽວຕ່າງຊາດ ແລະ ຄົນລາວເຮົາຄືກັນ ຢູ່ໃນຕ່າງປະເທດນີ້ ທີ່ກັບເມືອບ້ານແຕ່ລະຄົນນີ້ກໍຕ້ອງກະເປົາເຕັມເດ້ ກັບເມືອເນາະ ກັບເມືອແລ້ວກໍໃຊ້ຈ່າຍ ເຫັນບໍ່? ໃຊ້ເງິນໂດລາ ໃຊ້ເງິນເອີໂຣ ໃຊ້ເງິນບາດ ໃຊ້ເງິນຂອງຍີ່ປຸ່ນ ເກົາຫຼີໃຕ້ ແລ້ວໃຊ້ໄດ້ສະດວກສະບາຍ ເພາະວ່າຕຽມເງິນໄປຈ່າຍເນາະ ແລ້ວກະເຖິງແມ່ນເຂົ້າຂອງຢູ່ພາຍໃນປະເທດທີ່ຂຶ້ນລາຄາແພງ ກະຢູ່ໄດ້ ໄປໄດ້ ທ່ຽວໄດ້ ພາຍໃນເດືອນໜຶ່ງ 2 ເດືອນເນາະ ເພາະວ່າຕຽມໄປແນວນັ້ນ ເວລາພັກຮ້ອນ ແລ້ວເຂົາເຈົ້າກໍກັບພວກນີ້. ຄັນເວລາເຂົາເຈົ້າກັບແລ້ວເດ ລາຄາສິນຄ້າທີ່ວ່າພວກພໍ່ຄ້າສາວຂາຍ ທີ່ສຳປະທານ ຫຼືວ່າປະມູນຕ່າງໆນັ້ນ ສາຍສະໝອນ ວ່າເຂົາເຈົ້າຊິລົດ ຫຼັງຈາກວິດລະດູການທ່ອງທ່ຽວແລ້ວ ວ່າເຂົາເຈົ້າຊິລົດ ມີການລົດລາຄາສິນຄ້າບໍ່? ບໍ່ເດ້ ລາຄາສິນຄ້າມັນຍັງຄືເກົ່າ ຫຼືວ່າເພີ່ມຂຶ້ນຫຼາຍກວ່າເກົ່າ. ຈັ່ງຊັ້ນວ່າເຮັດໃຫ້ປະຊາຊົນທີ່ຢູ່ໃນທ້ອງຖິ່ນຕ່າງໆ ໄດ້ຮັບຄວາມລຳບາກເນາະ ກັບການຫຼັ່ງໄຫຼເຂົ້າໄປຫຼາຍໆນີ້ນະ. ແຕ່ຜູ້ທີ່ໄດ້ກໍຄືມີແຕ່ພາກລັດເທົ່ານັ້ນທີ່ໄດ້ເງິນນາຍໜ້າຈາກການຂາຍສຳປະທານແຫຼ່ງທ່ອງທ່ຽວຕ່າງໆ ເພາະວ່າເປັນບ່ອນນ້ຳຕົກ ຂ່າວມາຈາກທາງພາກເໜືອເນາະ ຫຼວງພະບາງ ກໍຄືນ້ຳຕົກຕາດຟານບໍເນາະ ດຽວນີ້ກໍເປັນຂອງຈີນໄປແລ້ວ. ແຕ່ກ່ອນກໍເຄີຍມີປະຊາຊົນອອກມາປະທ້ວງ ກໍຢຸດສະງັກໄປໃນໄລຍະໜຶ່ງ. ບາດຕໍ່ມາດຽວນີ້ກໍຕາມຂ່າວເປົ່າປິວມາກໍວ່າເປັນຂອງຈີນໄປແລ້ວ. ຈັ່ງຊັ້ນວ່າຢູ່ໃນຫຼວງພະບາງກໍມີການ ນາຍທຶນນີ້ເຂົ້າມາບຸກລຸກຫຼາຍທີ່ສຸດເນາະ ຈົນເຖິງຂັ້ນມີການຊ່າລືກັນວ່າ ເມືອງຫຼວງພະບາງ ເມືອງມໍລະດົກໂລກນີ້ຈະຖືກຖອນອອກຈາກຢູ່ໃນຢູເນສໂກເນາະ ທີ່ວ່າເປັນສົມບັດຂອງໂລກຫັ້ນນະເນາະ ເຈັກແດງ ອົງການຢູເນສໂກ ດຽວນີ້ເຈັກແດງ ດຽວນີ້ ຈັ່ງຊັ້ນລະ ຈັ່ງວ່າເພື່ອຢາກເວົ້າໂຕນີ້ເນາະ ຢາກໃຫ້ທາງເຕັກນິກສຽງເພິ່ນເປີດຄລິບທີ່ເວົ້າກ່ຽວກັບການຂຶ້ນເງິນເດືອນຂອງລັດຖະກອນຢູ່ໃນອາຊຽນເນາະ ໃຫ້ພໍ່ແມ່ພີ່ນ້ອງເຮົາຟັງນຳກັນ. ຂ້າພະເຈົ້າກັບທາງຄະນະເຮົາກໍໄປເກັບເອົາຄລິບທີ່ເປັນຫຼັກຖານກ່ຽວກັບການຂຶ້ນເງິນເດືອນຂອງຂັ້ນຕ່ຳຂອງກຳມະກອນຜູ້ທີ່ໃຊ້ແຮງງານເນາະ ຢູ່ໃນປະເທດອາຊຽນ ອັນມາຟັງນຳກັນເນາະ. ຈະຂໍຄວາມຮ່ວມມືນຳທາງເຕັກນິກສຽງເພິ່ນຟັງເນາະ. ທ່າອ່ຽງປັບຂຶ້ນເງິນເດືອນໃນອາຊຽນປີ 2025 ແຕ່ລະປະເທດຈະປັບຂຶ້ນຈັກເປີເຊັນ ແລະ ວຽກງານດ້ານໃດໄດ້ປຽບໃນຍຸກນີ້? ນ້ຳອົບຈະມາລາຍງານສູ່ຟັງໃນ Target Biz. ສຳນັກຂ່າວ CNBC ລາຍງານວ່າ ບໍລິສັດ ເອອອນ ໄດ້ເປີດເຜີຍຜົນການສຳຫຼວດທ່າອ່ຽງການປັບຂຶ້ນເງິນເດືອນໃນອາຊຽນໃນປີ 2025 ເຫັນວ່າທຸກປະເທດມີການປັບຂຶ້ນຈາກປີ 2024 ໂດຍຫວຽດນາມໄດ້ກາຍເປັນຜູ້ນຳໜ້າທຸກປະເທດໃນພາກພື້ນ ດ້ວຍອັດຕາການປັບຂຶ້ນເງິນເດືອນສູງສຸດທີ່ 6.7 ເປີເຊັນ, ອັນດັບສອງແມ່ນອິນໂດເນເຊຍ ປັບຂຶ້ນ 6.3 ເປີເຊັນ, ອັນດັບສາມຟີລິບປິນຢູ່ທີ່ 5.8 ເປີເຊັນ, ອັນດັບສີ່ອິນໂດເນເຊຍຢູ່ທີ່ 5 ເປີເຊັນ, ອັນດັບຫ້າແມ່ນໄທຢູ່ທີ່ 4.8 ເປີເຊັນ ແລະ ອັນດັບສຸດທ້າຍແມ່ນສິງກະໂປ, ງົບປະມານເພີ່ມຂຶ້ນຂອງເງິນເດືອນຢູ່ທີ່ 4.4 ເປີເຊັນ. ການຈັດອັນດັບໃນບົດລາຍງານນີ້ໝາຍເຖິງອັນດັບຂອງເປີເຊັນການປັບເພີ່ມຂຶ້ນເງິນເດືອນຂອງແຕ່ລະປະເທດຕ່າງໆ, ເຊິ່ງບໍ່ແມ່ນອັນດັບຂອງຈຳນວນເງິນເດືອນພື້ນຖານ, ເຊິ່ງຂໍ້ມູນຂອງ ເອອອນ ໄດ້ຮວບຮວມຈາກບໍລິສັດກວ່າ 950 ແຫ່ງ ໃນຊ່ວງເດືອນກໍລະກົດຫາກັນຍາ 2024 ແລະ ຍັງຊີ້ໃຫ້ເຫັນວ່າ ອຸດສາຫະກຳທີ່ໄດ້ຮັບການປັບຂຶ້ນເງິນເດືອນສູງສຸດໃນອາຊຽນໄດ້ແກ່ ກຸ່ມເທັກໂນໂລຊີ ແລະ ການຜະລິດຢູ່ທີ່ 5.8 ເປີເຊັນ, ກຸ່ມຄ້າຍ່ອຍ, ການບໍລິການ ແລະ ອຸດສາຫະກຳການແພດປັບຂຶ້ນສະເລ່ຍ 5.4%, ສ່ວນອຸດສາຫະກຳພະລັງງານ, ການບໍລິການທາງການເງິນ ແລະ ການຂົນສົ່ງ ປັບຂຶ້ນພຽງ 4.1 ຫາ 4.9% ເທົ່ານັ້ນ. ສ່ວນ ສປປ ລາວ ແມ່ນບໍ່ມີຂໍ້ມູນທີ່ລະບຸໄວ້ໃນບົດລາຍງານດັ່ງກ່າວ, ແຕ່ສິ່ງທີ່ເຫັນໄດ້ກໍຄື ລັດຖະບານໄດ້ປະກາດປັບຂຶ້ນຄ່າແຮງຂັ້ນຕ່ຳຈາກ 1,850,000 ກີບ ເປັນ 2,200,000 ກີບໃນປີ 2025 ເປັນນະໂຍບາຍອຸດໜູນຄ່າຄອງຊີບ. ແນ່ນອນວ່າການປັບເພີ່ມເງິນເດືອນຂອງແຕ່ລະປະເທດປັບຂຶ້ນຕາມສັກກະຍະພາບການຂະຫຍາຍໂຕຂອງເສດຖະກິດ ທີ່ເຫັນໄດ້ຊັດເຈນກໍຄືຫວຽດນາມ. ທ່ານຄິດເຫັນແນວໃດກັບເລື່ອງນີ້? ສາມາດຄອມເມັນໂອ້ລົມກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລກົດແຊ. ໂອເຄເນາະ ກໍຂອບໃຈນຳທາງທ່ານເຕັກນິກສຽງເພິ່ນ. ອັນນີ້ແຫຼະ ຍາເອື້ອຍສາຍສະໝອນ ຈຶ່ງວ່າພວກເຮົາຈຶ່ງຍົກຂຶ້ນມາເວົ້າ, ເຮົາຈຶ່ງເວົ້າກັນວ່າຢູ່ໃນປະເທດເຮົານີ້ ການຄອງຊີບຢູ່ໃນປະເທດເຮົານີ້ຍັງມີຄວາມທີ່ວ່າຝືດເຄືອງຫຼາຍສຳລັບຊີວິດການເປັນຢູ່ຂອງພົນລະເມືອງທົ່ວໄປ ທີ່ວ່າໃຊ້ແຮງງານເນາະ ຂັ້ນກຳມະກອນ. ການເປັນກຳມະກອນນີ້ກໍ ໃນປະເທດເຮົາເນາະ ລະບົບການສຶກສາຂອງເຮົາອ່ອນແອຢູ່ແລ້ວ. ຖ້າວ່າຊິໄປສົມທຽບໃສ່ພວກລູກພັກຫຼານລັດທີ່ເຂົ້າເຖິງການສຶກສາແລ້ວອອກໄປຮຽນຢູ່ຕ່າງປະເທດໂນ່ນນີ້ຫັ້ນນະ ກໍແນ່ນອນ ພວກທີ່ເປັນຢູ່ໃນຊົນຊັ້ນຜູ້ນຳກໍເວົ້າໄດ້ເນາະ ໃນຖັນແຖວພາກລັດກໍເວົ້າໄດ້ວ່າ ໂອ້ຍ ພວກເຈົ້າເວົ້າມັນບໍ່ມີຄວາມຈິງ, ການສຶກສາມັນຢູ່ໃນລາວດີແລ້ວ. ອັນນີ້ລະເຮົາສົມທຽບໃຫ້ເຫັນວ່າ ໃນເມື່ອວ່າລະບົບການສຶກສາມັນກໍອ່ອນແອຢູ່ແລ້ວ, ບັດນີ້ມາໃສ່ຄ່າແຮງງານຂັ້ນຕ່ຳ, ແຮງງານຂັ້ນຕ່ຳ, ແຮງງານຂອງກຳມະກອນຢູ່ພາຍໃນປະເທດ 180 ເອີໂຣຕໍ່ເດືອນ ຫຼືວ່າ 220 ເອີໂຣຕໍ່ເດືອນ ມັນຢູ່ບໍ່ໄດ້ເອີຍສາຍ ພາຍໃນປະເທດເຮົາ. ຖ້າເຮົາຊິໄປສົມທຽບໃສ່ກັບຄ່າຄອງຊີບເນາະ ການໃຊ້ຊີວິດປະຈຳວັນຢູ່ໃນປະເທດເຮົາຫັ້ນນະ ເພາະວ່າລາຄາສິນຄ້າມັນມີທຸກ ຄືຂ້າພະເຈົ້າໄດ້ກ່າວໄປເນາະ ພວກທ່ານກໍຮູ້ ບາງທ່ານອາດຈະຮູ້ ແລະ ມີຂໍ້ມູນຫຼາຍກວ່າຂ້າພະເຈົ້າອີກ. ອັນສິນຄ້າທຸກຢ່າງລ້ວນແຕ່ເປັນສິນຄ້າທີ່ນຳເຂົ້າ ແລະ ບໍ່ມີຫຍັງຜະລິດຢູ່ໃນປະເທດຂອງຕົວເອງ. ແມ່ນແຕ່ປາແດກ ບັກເຜັດ ບັກເຂືອ ກໍຍັງອາໄສປະເທດເພື່ອນບ້ານນຳເຂົ້າ. ນອກນັ້ນກໍແມ່ນນາຍທຶນຕ່າງຊາດມາໃຊ້ດິນດອນຕອນຫຍ້າຂອງພົນລະເມືອງລາວປູກ ແລ້ວກໍສົ່ງຂາຍເຂົ້າປະເທດເຂົາ. ດຽວນີ້ແຮ່ງມີໂຄງການຫຼາຍໆໂຄງການທີ່ເຂົາຈະມາເຮັດກະສິກຳເນາະ ມາເຮັດການປູກຝັງຢູ່ໃນປະເທດເຮົາຫັ້ນ ແລ້ວສົ່ງກັບຄືນໄປລ້ຽງຄົນເຂົາຢູ່ພາຍໃນປະເທດເຂົາ. ແຕ່ວ່າສົ່ງອອກໃນນາມຄົນລາວ ລັດຖະບານກໍໄດ້ນະ ແຕ່ປະຊາຊົນຊິຕາຍເນາະ ເພາະວ່າປະຊາຊົນບໍ່ກຸ້ມຢູ່ກຸ້ມກິນຫຍັງ ເອີຍສາຍສະໝອນ. ອັນນັ້ນ ຈຶ່ງວ່າເຮົາມາເບິ່ງອັນນະ ການປັບເງິນເດືອນຂອງແຕ່ລະປະເທດ. ປະເທດຫວຽດນາມກໍແມ່ນຢູ່ ເປັນຄອມມູນິດ ລະບອບຄອມມູນິດ ແຕ່ຄອມມູນິດມັນຮັກຊາດມັນເດ້ ແລ້ວມັນບໍ່ໄດ້ເປັນລູກນ້ອງໃຜເນາະ. ແຕ່ຄອມມູນິດລາວນີ້ເປັນລູກນ້ອງຂອງລັດຖະບານຮ່າໂນ້ຍ ມັນຈະເອົາຈັ່ງໃດນີ້? ປະເທດຊາດກໍບໍ່ສ້າງສາພັດທະນາ. ຄັນເວົ້າເລື່ອງຄ່າຄອງຊີບນີ້ ທຸກຢ່າງກະສ່ວນຫຼາຍກະນຳເຂົ້າ ເຮົາເວົ້າກັນຫຼົບໄປຫຼົບມາ ນຳເຂົ້າ. ແລ້ວບັດນີ້ ລັດຖະບານຮຸ່ນຂອງຮ່າໂນ້ຍນີ້ບໍ່ສາມາດຄວບຄຸມລາຄາສິນຄ້າໄດ້. ຈັ່ງຊັ້ນຊິເປັນສິນຄ້ານຳເຂົ້າແບບມີຄຸນນະພາບ ຫຼືບໍ່ມີຄຸນນະພາບ ລັດຖະບານຮຸ່ນຂອງຮ່າໂນ້ຍທີ່ຄວບຄຸມ ສປປ ລາວ ຢູ່ໃນລັດຖະບານຂອງສອນໄຊ ສີພັນດອນນີ້ ເຮັດຫຍັງບໍ່ໄດ້. ຈັກໜ້ອຍກໍເບິດອາຍຸເນາະ ເບິດປີການຂອງການເປັນນາຍົກໄປແລ້ວ ກໍປ່ຽນຜູ້ໃໝ່ ກໍຊິມາເຮັດແບບເກົ່າອີກ. ເພາະວ່າມັນພັກໂທນພັກດຽວເດ້ ມັນຄວາມຄິດຂອງຄົນເກົ່າ ມັນໃຊ້ນະໂຍບາຍເກົ່າທີ່ວ່າ ອັນນ່າ ບໍລິຫານປະເທດ. ຈັ່ງຊັ້ນມັນຈຶ່ງເປັນໄປບໍ່ໄດ້ທີ່ຈະແກ້ໄຂບັນຫາປາກທ້ອງຂອງປະຊາຊົນນີ້ໃຫ້ດີຂຶ້ນໄດ້ເນາະ. ຄື 1,800,000 ຄັນຄົນທີ່ ອັນນ່າ ມາແຕ່ຕ່າງແຂວງ ມາເຊົ່າເຮືອນ ຫຼືວ່າເຊົ່າຫ້ອງແຖວຢູ່ໃນວຽງຈັນເນາະ ຈ່າຍຄ່າເຊົ່າຫ້ອງໄປແລ້ວເຄິ່ງໜຶ່ງ ຄ່າຢູ່ຄ່າກິນເດ້ ບັດນີ້ຄ່າແນວອື່ນເດ້ ບໍ່ ຄ່າເຄື່ອງນຸ່ງຂອງຖື ຄ່າອອກສັງຄົມຮ່ວມ ຄົນເຮົາຢູ່ນຳກັນຫຼາຍຄົນ ມັນກໍຕ້ອງມີການອອກສັງຄົມເນາະ ມີການຢູ່ຮ່ວມກັນ ມັນກໍຕ້ອງມີຄວາມຕ້ອງການເຮັດວຽກເຮັດການມາເມື່ອຍແລ້ວ ໄດ້ເງິນເດືອນ ກໍຢາກເຮັດ plaisir ໃຫ້ຕົວເອງເນາະ. ແລ້ວເງິນຈຳນວນນັ້ນຊິເອົາມາແຕ່ໃສ ເອີຍສາຍສະໝອນ? ມັນກະບໍ່ພໍຢູ່ພໍກິນ. ຍົກຕົວຢ່າງຊະ ຄ່າ ຄ່າເຊົ່າຫ້ອງ ຄົນມາແຕ່ຕ່າງແຂວງ ຄົນ ຄ່າເຊົ່າຫ້ອງໄປລະ 500,000 ກີບ ຈ່າຍໄປແລ້ວ 500,000 ກີບເດືອນໜຶ່ງ ແລ້ວເຫຼືອຫັ້ນເດ ກໍຍັງຄ່ານ້ຳມູກນ້ຳມັນ ຄ່າທ່ຽວໄປລາໄປການເດ ຄ່າກິນເຂົ້າແຕ່ລະມື້ ຄ່າເຄື່ອງນຸ່ງຂອງຖື ມັນຢູ່ບໍ່ໄດ້ເນາະ ມັນຢູ່ບໍ່ໄດ້ກັບສະພາບປັດຈຸບັນຂອງບ້ານ. ຈັ່ງຊັ້ນວ່າທາງອອກມີທາງດຽວກໍຄື ເວົ້າແລ້ວເວົ້າອີກ ເຮົາຕ້ອງປ່ຽນລະບົບການປົກຄອງ. ຂ້າພະເຈົ້າຢາກໃຫ້ ຂໍເຊີນຍາເອື້ອຍສາຍມີຄວາມເຫັນກ່ຽວກັບເລື່ອງເສດຖະກິດຢູ່ໃນລາວເນາະ. ບາງເທື່ອຍາເອື້ອຍຊິມີຂໍ້ມູນຫຼາຍຢ່າງມາໂອ້ລົມກັບພໍ່ແມ່ພີ່ນ້ອງຂອງພວກເຮົາ. ຂໍເຊີນຍາເອື້ອຍ. ເຈົ້າ ຂອບໃຈທ່ານສົມເພັດ. ເລື່ອງເງິນເດືອນຂຶ້ນນີ້ເນາະ ໃຫ້ເຂົ້າໃຈດີໆເດີວ່າ ພາຍໃນ 2 ປີຜ່ານມາເທົ່ານັ້ນເດ້ ອັນເງິນກີບຕົກແຕ່ບາດໜຶ່ງ 250 ກີບ ກາຍເປັນ 1 ບາດເປັນອັນ 630 ກີບ ປັດຈຸບັນເນາະ ເງິນຕົກສອງເທື່ອເຄິ່ງ ໄລຍະນີ້ແຫຼະ ຄ່າຄອງຊີບສູງຂຶ້ນແບບບໍ່ມີການກວດກາ ແລະ ກົດໝາຍອອກມາປະຕິບັດ ພວກ ສສ ກໍອອກມາໃນອັນນ່າສະພາ ເຫັນບໍ່ ຢາກໃຫ້ຂຶ້ນເງິນເດືອນຂອງພວກອັນນ່າລັດຖະກອນສ່ວນໃຫຍ່ ຫຼື ເງິນເດືອນຂອງຄົນງານສ່ວນຫຼາຍ ທີ່ເຄີຍໄດ້ອັນນ່າລ້ານປາຍ ຫຼື ລ້ານສອງ ໃຫ້ໄດ້ 2 ລ້ານ 2 ເພິ່ນວ່າ ລັດຖະບານກໍຍັງບໍ່ມີຄວາມກ້າຫານອອກມາດຕະການຂຶ້ນໃຫ້ໄດ້ ເຫັນບໍ່? ຄຳຕອບກໍແມ່ນບໍ່ມີເງິນໃນລັດ ທ່ານສົມເພັດ. ຂ້າພະເຈົ້າຊິເວົ້າໄດ້ໂລດ ແຕ່ເງິນວ່າຂາຍຊັບພະຍາກອນ ຫຼື ບໍ່ແຮ່ບໍ່ຄຳຫັ້ນນາ ເງິນໄປໃສໝົດ? ລັດຄືບໍ່ມີເງິນສ້າງສາປະເທດຊາດເພື່ອປະຊາຊົນທັງຫຼາຍ? ຂາຍຊັບພະຍາກອນຂອງລູກຫຼານເນາະ ສຳປະທານ ກວດຂາຍຊັບພະຍາກອນຂອງປະຊາຊົນ ແລະກະສຳປະທານໃຫ້ເຈັກເຂົ້າມາ ໃຫ້ຕ່າງຊາດເຂົ້າມາບ້ານເຮົາເນາະ. ໂຕນັ້ນແຫຼະ ເງິນໂຕນີ້ໄປໃສໝົດ? ເຂົ້າລັດ ເຫັນບໍ່ທ່ານສົມເພັດ? ເຂົ້າມາແລ້ວກະພາກັນໄປກອບໂກຍ ແທນທີ່ຊິເອົາເຂົ້າລັດແລ້ວເພື່ອໄປຈ້າງໃຫ້ຄົນງານ ໃຫ້ລັດຖະກອນ ຫຼືວ່າໃຫ້ຄົນງານໄດ້ເງິນເດືອນເນາະ ກະບໍ່ເຮັດ ເຫັນບໍ່? ໂຕນີ້ສຳປະທານປູກຝັງ ບໍ່ແຮ່ ບໍ່ຄຳ ແລະ ອື່ນໆອີກ ເຂົາເຈົ້າເຮັດໄດ້ເງິນຫຼາຍ ເງິນໄປໃສໝົດ? ຈຶ່ງວ່າບໍ່ເຂົ້າລັດ ເຫັນບໍ່? ເງິນໂຕນີ້ບໍ່ເຂົ້າລັດ ບໍ່ມີງົບປະມານສ້າງສາ ຫຼື ຊ່ວຍຄວາມສະດວກແກ່ປະຊາຊົນ. ກວດກາກໍເຫັນວ່າເຫັນເງິນຮົ່ວໄຫຼບໍ່ເຂົ້າລັດ ແຕ່ບໍ່ເຫັນວ່າບໍ່ມີການຈັບກຸມ, ຕັດສິນລົງໂທດ, ຍຶດຊັບ. ແມ່ນແລ້ວ ເງິນຂາດລັດມັນກໍໄປກອງຢູ່ໃນຄົນພັກລັດໝົດ, ໂດຍສະເພາະພວກສີພັນດອນ, ພົມວິຫານ ແລະ ພີ່ນ້ອງລູກຫຼານຄົນຂອງພັກລັດ. ສະຫຼຸບຄວາມແລ້ວ ພາກັນປຸ້ນຊາດແບບຕາໃສໆ ຂາຍແຜ່ນດິນກິນ ແລະ ບໍ່ມີໃຜເວົ້າຫຍັງເລີຍ ເພາະວ່າເຂົາເຈົ້າມີສິດເຕັມໂຕ ຍ້ອນລັດທິຄອມມິວນິດນີ້ເນາະ ຄິດວ່າເປັນຜະເດັດການ ແລ້ວກະເອົາໂລດ ຕີນຊ້າງຢຽບປາກນົກ ວ່າຊັ້ນຊະເນາະ. ພວກພັກລັດ ແລະ ລູກຫຼານ ແລະ ພັກພວກທີ່ກິນນຳກັນ ຢູ່ກັນແບບຫຼູຫຼາ ຢູ່ໃນພັກພວກຂອງເຂົາເອງ, ແຕ່ປະຊາຊົນທຸກຍາກຕາຍເອງ. ທ່ານສົມເພັດ ເຫັນບໍ່? ໂຕນີ້ແຫຼະເຮົາບໍ່ຮັບຮູ້. ບັນຫາໃຫຍ່ທີ່ພາໃຫ້ສະພາບການໃນດ້ານເສດຖະກິດ ຝືດເຟືອງ, ສັງຄົມເປື່ອຍເຫຍື່ອຍ, ທຸກຍາກ, ປາກໝອງ ກໍຍ້ອນການສໍ້ລາດບັງຫຼວງ ທີ່ພວກເຮົາຈະມາເວົ້າກັນໂອກາດໜ້າ. ພວກເຮົາຊິເວົ້າກັນເລື່ອງສໍ້ລາດບັງຫຼວງເນາະ ທ່ານສົມເພັດ ເທື່ອໜ້າ. ເວົ້າໃຫ້ພີ່ນ້ອງລູກຫຼານເຮົາໃຫ້ເຂົ້າໃຈວ່າ ເຂົາເຈົ້າເຮັດຫຍັງແດ່ ພວກອັນນ່າ ພັກປະຊາຊົນປະຕິວັດລາວນີ້ນະ. ເພາະສະນັ້ນແລ້ວເນາະ ອັນນ່າ ຄລິບໂຕນີ້ນີ້ນະ ມັນກໍເປັນສິ່ງທີ່ປະຈັກໃຈຂອງປະຊາຊົນເນາະ ທີ່ເຮົາເອົາຄລິບອອກມື້ກີ້ນີ້ ເປັນຕົວຢ່າງໃຫ້ພີ່ນ້ອງເບິ່ງເອົາ ຟັງເອົາ ແລ້ວບໍ່ມີມູນ ແລ້ວເຂົາເຈົ້າບໍ່ມີວິທີແກ້ໄຂ. ເຂົາເຈົ້າມີແຕ່ເວົ້າວ່າເປັນແບບນີ້ ແບບນີ້ ແບບນີ້ ແຕ່ວ່າເຂົາເຈົ້າບໍ່ມີແກ້ໄຂ. ແຕ່ວ່າເຂົາເຈົ້າອອກມາແກ້ຕົວໄດ້ ຄືທ່ານທອງລຸນ ປະທານປະເທດເນາະ ຊຸດກ່ອນ 2-3 ເດືອນກ່ອນ ກະອອກມາເວົ້າວ່າ ຊິໃຫ້ມັນປ່ຽນແປງ. ຂ້າພະເຈົ້າກະນຳມາຢູ່ໃດ໋ ກະບໍ່ເຫັນມີຫຍັງປ່ຽນແປງ ມີແຕ່ແນວເຕັກໜ້າໄປ ເຫັນບໍ່? ເອົາ ເທົ່ານີ້ແຫຼະທ່ານສົມເພັດ ຂອບໃຈ. ໂດຍ ກະຂອບໃຈນຳຍາເອື້ອຍສາຍສະໝອນທີ່ເພີ່ມເຕີມຄວາມຄິດຄວາມເຫັນ ແບ່ງປັນຄວາມຄິດຄວາມເຫັນຂອງຍາເອື້ອຍເນາະ ວິເຄາະກ່ຽວກັບສະພາບການຢູ່ໃນບ້ານເຮົາ. ແມ່ນ ຍາເອື້ອຍສາຍສະໝອນ ເລື່ອງການສໍ້ໂກງນີ້ມີເບິດທຸກຮູບແບບເນາະ ທີ່ເຂົາເຮັດກັນຢູ່ໃນ ສປປ ລາວ ຕັ້ງແຕ່ພໍ່ບ້ານຕາແສງ ຢູ່ໃນທຸກກະຊວງທະບວງກົມ ແມ່ນຢູ່ໃນຫັ້ນມີການສໍ້ລາດບັງຫຼວງເບິດ ມັນຈຶ່ງບໍ່ເຂົ້າໄປເຖິງ ມັນຈຶ່ງບໍ່ມີເງິນເຂົ້າໃນຄັງຫຼວງ ຈຶ່ງບໍ່ມີເງິນທຶນຂອງລັດຖະບານ. ແມ່ນຢູ່ພາສີ ວ່າເກັບພາສີໄດ້ ແຕ່ວ່າມັນໄດ້ແຕ່ຕົວເລກ ເງິນຫັ້ນມັນເຂົາໄປປັນກັນເບິດແລ້ວ ຊັ້ນວ່າມັນບໍ່ໄດ້ເນາະ. ແລ້ວບັດນີ້ການລົງທຶນຂອງນາຍທຶນຕ່າງປະເທດທີ່ເຂົ້າມາລົງທຶນຢູ່ໃນ ສປປ ລາວ ເປັນຫຍັງເຂົາຈັ່ງດຶງເອົາຄົນທີ່ມີອຳນາດຢູ່ໃນລາວຫັ້ນເນາະ ເຂົ້າມາຮ່ວມມືໃນການລົງທຶນ? ອັນນີ້ນີ້ເຫດຜົນງ່າຍໆ ຄືກັບວ່າ ຄືພວກນາຍທຶນເຂົາຫົວໃສ ເຂົາບໍ່ຢາກເສຍພາສີໃຫ້ລັດຖະບານລາວນັ້ນເປັນຈຳນວນຫຼາຍ ເຂົາກໍຕ້ອງດຶງເອົາຄົນທີ່ມີອຳນາດຢູ່ໃນ ສປປ ລາວຫັ້ນ ໃນຖັນແຖວຂອງພັກລັດຫັ້ນບໍ ເຂົ້າມາຮ່ວມລົງທຶນຂອງເຂົາ. ຄືຄລີນິກສິລິລາດຈັ່ງຊີ້ ຂອງໄທ ໄທໄປຕັ້ງ ກໍດຶງເອົາຍານາງວາລີ ເວດສະພົງ ໄປມີສ່ວນຮ່ວມຢູ່ໃນຫັ້ນ ກໍເສຍພາສີໃຫ້ລັດຖະບານລາວໜ້ອຍເນາະ. ດຽວນີ້ທອງລຸນ ສີສຸລິດ ຕາມຂ່າວເປົ່າປິວມາເຖິງຂ້າພະເຈົ້າເນາະ ສ້າງໂຮງແຮມຫຼູຢູ່ໃນນະຄອນວຽງຈັນມີສອງແຫ່ງ ກໍໃຫ້ລູກໃພ້ເປັນຜູ້ຄວບຄຸມ ແລ້ວກໍແຫ່ງໜຶ່ງຢູ່ນະຄອນຫຼວງວຽງຈັນ ກໍລົງທຶນ. ທຳມະດາແລ້ວເປັນນັກການເມືອງບໍ່ມີສິດໄປກ່ຽວ ໄປພົວພັນກັບການຄ້າເດ້ ເຫັນບໍ່? ເພາະວ່າມັນ ຖ້າວ່າເຈົ້າເປັນນັກການເມືອງ ເຈົ້າເປັນເຖິງປະທານປະເທດ ເຈົ້າເອົາໜ້າທີ່ຕຳແໜ່ງເຈົ້າໄປລົງຢູ່ໃນຈຸດທີ່ວ່າເຮັດການຄ້າ ມັນກໍເປັນການສວຍໃຊ້ໜ້າທີ່ຕຳແໜ່ງ ກົດຂີ່ຄົນອື່ນເນາະ. ຍົກຕົວຢ່າງກໍເປັນການສໍ້ລາດບັງຫຼວງ ເປັນການໃຊ້ອຳນາດໄປໃນທາງທີ່ຜິດ. ອັນນີ້ຊຶ່ງວ່າມັນ ປະເທດເຮົາຫັ້ນມັນຈຶ່ງບໍ່ມີທາງອອກໄດ້ ເພາະວ່າຢູ່ໃນລະບົບພັກດຽວນັ້ນ ຄືການກວດສອບການສໍ້ລາດບັງຫຼວງຕ່າງໆ ກໍຄືກັນ. ເຮົາເຄີຍເວົ້າກັນມາເລື້ອຍໆ ແຕ່ກ່ອນແມ່ນໃຜເປັນຫົວໜ້າກວດສອບການສໍ້ລາດບັງຫຼວງ? ກໍແມ່ນນາງ ແມ່ນລູກສາວຂອງຄຳໄຕ ສີພັນດອນເນາະ ນາງວຽງຄຳ ສີພັນດອນ ເປັນຫົວໜ້າກວດສອບລັດຖະບານ ການກວດສອບການສໍ້ໂກງ. ລາວກວດບໍ່ໃນຄັງຂອງລາວ ໃນຄັງຂອງພໍ່ລາວ ໃນຄັງຂອງສອນໄຊ ສີພັນດອນ ກວດ? ຄັນກວດເຫັນແລ້ວເປັນຈຳນວນຫຼວງຫຼາຍ ແລ້ວມີໃຜໄດ້ຈັບໃຜ? ບໍ່ມີໃຜຈັບ ບໍ່ມີໃຜລົງໂທດ. ອັນນີ້ຍັງໄດ້ສາຍເວົ້າມາຖືກເນາະ. ກໍຄືສະໄໝທ່ານ ພັນຄຳ ວິພາວັນ ເປັນນາຍົກ ນ້ຳມັນຫາຍໄປ 700 ລ້ານລິດ ກໍຫາຍໄປເລີຍ. ທັງພວກດຽວນີ້ຈັບໃຜ ຈັບມືໃຜດົມບໍ່ໄດ້ ບໍ່ມີການເໜັງຕີງຫຍັງ ແລ້ວກໍບໍ່ມີການຈັບກຸມຫຍັງ. ອັນນັ້ນຊື່ວ່າມັນເຮັດໃຫ້ປະເທດຊາດເຮົາມັນລ້າຫຼັງ ຖອຍຫຼັງໄປເລື້ອຍໆ. ແລ້ວຄັນເຮົາຊິມາເວົ້າໃສ່ ມັນພົວພັນກັນເນາະ ລະບົບໃນການສຶກສາກັບການໃຊ້ຊີວິດປະຈຳວັນ ມັນກໍເປັນແນວນີ້ແຫຼະ. ໃນເມື່ອຄົນເຮົາມັນມີການສຶກສານ້ອຍ ເຂົ້າບໍ່ເຖິງການສຶກສາ ຄົນທີ່ເຂົ້າເຖິງການສຶກສາກໍມີແຕ່ພວກລູກພັກຫຼານລັດ ເຂົາກໍຕ້ອງຟ້ອງພໍ່ແມ່ຂອງເຂົາ ເພາະວ່າພໍ່ແມ່ຂອງເຂົາສໍ້ໂກງມາໃຫ້ເຂົາມີຄວາມສຸກສຳບາຍ. ແຕ່ລູກຫຼານປະຊາຊົນຜູ້ທີ່ບໍ່ເຂົ້າເຖິງການສຶກສາ ບໍ່ຮູ້ບໍ່ເຫັນຫຍັງ ເວົ້າຫຍັງບໍ່ໄດ້. ອັນນີ້ມັນກໍຄືຢ່າງທີ່ສາຍເວົ້າເນາະ ຢູ່ໃນລະບົບພັກໂທນພັກດຽວ ແລ້ວກໍຕີນຊ້າງຢຽບປາກນົກ. ຈັ່ງຊັ້ນວ່າ ຂໍຮຽກຮ້ອງໄປເຖິງພໍ່ແມ່ພີ່ນ້ອງລາວເຮົາເນາະ ຢູ່ທົ່ວໂລກ ພາຍໃນປະເທດ ແລະ ກໍທົ່ວໂລກ ທີ່ວ່າອອກມາເຫັນລະບອບປະຊາທິປະໄຕ ມາໃຊ້ຊີວິດຢູ່ໃນລະບອບປະຊາທິປະໄຕ ແລ້ວເຫັນສິ່ງໃດດີໆ ເກັບກຳເອົາ ຮຽນຮູ້ເອົາ ແລ້ວຫັນໜ້າໄປເບິ່ງປະເທດເຮົາ ປ່ຽນແປງປະເທດເຮົາ ຊ່ອຍກັນປ່ຽນແປງປະເທດເຮົາໃຫ້ໄປສູ່ລະບອບປະຊາທິປະໄຕ ໃຫ້ມີຫຼາຍພັກການເມືອງເກີດຂຶ້ນ. ເມື່ອນັ້ນເຮົາຈະມີໂອກາດໄດ້ພັດທະນາສ້າງສາປະເທດຊາດຂອງພວກເຮົາ. ພວກເຮົາອາດຈະບໍ່ໄດ້ມີໂອກາດດອກ ແຕ່ວ່າລູກຫຼານຂອງພວກເຮົາທີ່ມາເກີດໃຫຍ່ຢູ່ຕ່າງປະເທດກັບຢູ່ພາຍໃນປະເທດ ມີການຮ່ວມມືປະສານສຳພັນກັນ ແລ້ວກໍສ້າງສາປະເທດ ສ້າງສາພັດທະນາປະເທດຊາດ ເຮົາຍັງຊິມີໂອກາດໄດ້ເຫັນຄວາມຈະເລີນນຳຊາດອື່ນເຂົາ. ຂ້າພະເຈົ້າກໍຢາກຈົບຢູ່ຈັ່ງຊີ້ເນາະ ສຳລັບປະເດັນທີສອງເນາະ. ຈັ່ງຊັ້ນວ່າຈັ່ງໃດແລ້ວກໍຕາມ ການຄອງຊີບຢູ່ໃນ ສປປ ລາວເນາະ ຢູ່ໃນປະເທດເຮົາ ມັນກໍຍັງຝືດເຄືອງຢູ່ຄືເກົ່າ. ຕາບໃດຫາກວ່າຢູ່ໃນລະບົບສໍ້ໂກງ ໃນລະບົບໝູນວຽນຢູ່ໃນແຕ່ຄົນຂອງຖັນແຖວພັກລັດ ພັກດຽວເທົ່ານີ້ ມັນຈະບໍ່ໄປບໍ່ມາທາງໃດ. ຊີວິດປະຊາຊົນກໍຈະຈົມລົງໄປທຸກມື້. ເອົາໄປມາແຜ່ນດິນກໍບໍ່ມີ ຄືເຮົາເຫັນແຫຼະ ໄປປູກມັນຂາຍກໍຍັງມີການໄປ ພັກລັດກໍຍັງສົ່ງເຈົ້າໜ້າທີ່ ສົ່ງກອງຫຼອນ ພໍ່ບ້ານຕ່າງໆໄປບຸກລຸກ ຫຼືວ່າໄປທຳລາຍເອົານາຍທຶນເຂົ້າມາດຸດສວນມັນເຂົາເຈົ້າອີ່ຫຍັງ ຖືກນ້ອງຈັບກຸມກັນ ປະຊາຊົນຕາດຳໆເວົ້າຫຍັງບໍ່ໄດ້. ຊັ້ນ ກະຢາກຈົບຢູ່ນີ້ເນາະ ຍາເອື້ອຍສາຍສະໝອນ. ແລ້ວອັນ ກ່ອນຊິເລີກລາກັນໄປເນາະ ທີ່ຂ້າພະເຈົ້າໄດ້ເອີ່ຍໄປທຳອິດເນາະ ເພາະວ່າສະພາບການຂອງໂລກເຮົາກະຢູ່ໃນຫຼາຍປະເທດເນາະ ກໍມີການປ່ຽນແປງເລື່ອງລະບົບການປົກຄອງເນາະ. ຈັ່ງຊັ້ນວ່າ ການປ່ຽນແປງລະບົບການປົກຄອງຢູ່ໃນປະເທດມະຫາອຳນາດຢູ່ໃນໂລກນີ້ ມັນກໍຈະເຮັດມີຜົນສະທ້ອນ ຜົນກະທົບໄປເຖິງຫຼາຍໆປະເທດທີ່ເປັນປະເທດນ້ອຍເນາະ. ກໍຄືວ່າ ເຮົາກໍເຫັນວ່າມັນມີການເຄື່ອນໄຫວ ມີການເຄື່ອນໄຫວກັນທາງການເມືອງຂອງໂລກກໍມີການປ່ຽນແປງ ແລະ ມັນກໍຍັງມີຜົນກະທົບຕໍ່ຫຼາຍສິ່ງຫຼາຍຢ່າງ. ແຕ່ວ່າເຖິງຈັ່ງໃດແລ້ວກໍຕາມເນາະ ມັນກໍຢູ່ໄດ້ແຕ່ພາຍໃນ 4 ປີເນາະ. ຖ້າວ່າ 4 ປີໄປ ໃນລະບອບປະຊາທິປະໄຕ ເຂົາເຈົ້າກໍມີການໝູນວຽນ ມີການເລືອກຕັ້ງກັນໃໝ່ ອັນນັ້ນເຮົາກໍຈຶ່ງມາເບິ່ງກັນອີກເທື່ອໜຶ່ງເນາະ. ແລ້ວບັນຫາທີ່ເກີດຂຶ້ນແບບຊີ້ເນາະ ມັນຈະສະທ້ອນໄປເຖິງບັນຫາຂອງປະເທດຢູເຄຣນ ບັນຫາຂອງໄຕ້ຫວັນ ບັນຫາຂອງທະເລຈີນໃຕ້ ມັນຊິກວມລວມໄປເບິດ ມັນຊິມີຜົນສະທ້ອນໄປເບິດ. ແລ້ວການທີ່ປະເທດທີ່ເປັນມະຫາອຳນາດ ມີລັດຖະບານທີ່ໄປຍ້ອງຍໍຄົນທີ່ຮຸກຮານປະເທດອື່ນ ແລ້ວຄົນຜູ້ທີ່ຖືກຮຸກຮານ ຖືກກາຍເປັນຄົນຜິດນີ້ນະ ອັນນີ້ມັນກໍເຮັດໃຫ້ສັງຄົມນີ້ມັນວຸ້ນກັນໄປທົ່ວໂລກເນາະ. ຈັ່ງຊັ້ນວ່າ ສຳລັບການຕໍ່ສູ້ເນາະ ຍາເອື້ອຍສາຍ ຂ້າພະເຈົ້າຢາກມາເວົ້າເຖິງຈຸດນີ້ ເວົ້າກັນແຈ້ງໆວ່າ ການຕໍ່ສູ້ຂອງ ເຮົາຢາກມາເວົ້າເຖິງສົງຄາມຢູ່ໃນຢູເຄຣນ ການຕໍ່ສູ້ຂອງປະທານເຊເລັນສກີເນາະ. ຂ້າພະເຈົ້າສັນລະເສີນຄວາມຮັກຊາດຂອງເພິ່ນເນາະ ບໍ່ຍອມຂາຍປະເທດຊາດ ບໍ່ຍອມຂາຍປະຊາຊົນຂອງຕົວເອງ ແລ້ວມີການຕໍ່ສູ້ທີ່ເຂັ້ມແຂງທີ່ສຸດພາຍໃນ 3 ປີຜ່ານມາ ເພິ່ນມີຄວາມເຂັ້ມແຂງ ແລ້ວກໍຢາກສັນລະເສີນປະທານປະເທດຂອງຝຣັ່ງເນາະ ທ່ານມາຄົງ ເປັນຜູ້ທີ່ເອົາໃຈໃສ່ ເປັນຜູ້ທີ່ນຳພາໃນການໄກ່ເກ່ຍບັນຫາຕ່າງໆທີ່ເກີດຂຶ້ນເນາະ ພະຍາຍາມບັນຫາໃຫຍ່ໃຫ້ເປັນບັນຫານ້ອຍເນາະ ຄວາມຮຸນແຮງໃຫ້ມາເປັນຄວາມຜ່ອນຄາຍລົງ ເປັນຄວາມເຍືອກເຢັນລົງ ແລະ ຄ່ອຍເວົ້າຄ່ອຍລົມ ຄ່ອຍແກ້ໄຂກັນໄດ້. ອັນນີ້ນີ້ ຂ້າພະເຈົ້ານີ້ສະໜັບສະໜູນເນາະ ສະໜັບສະໜູນອັນປະທານປະເທດຂອງຢູເຄຣນ ແລະກະມິສເຕີເຊເລັນສກີເນາະ ເພິ່ນເປັນຜູ້ເຂັ້ມແຂງຫຼາຍ. ຖ້າຫາກວ່າຢູ່ໃນ ສປປ ລາວເຮົານະ ມີຜູ້ນຳທີ່ເຂັ້ມແຂງ ຄົນຢູ່ໃນສະພາທີ່ຍາເອື້ອຍສາຍກ່າວຂຶ້ນມານະ ມີຄົນທີ່ເຂັ້ມແຂງ ແລະ ມີຄົນກ້າຫານຄືເພິ່ນ ປະເທດຊາດຂອງພວກເຮົາຊິມີການປ່ຽນແປງໄປສູ່ລະບອບປະຊາທິປະໄຕໄວທີ່ສຸດ. ອັນນີ້ກໍຫວັງວ່າເນາະ ຫວັງວ່າຈະມີ. ແລ້ວຍາເອື້ອຍສາຍສະໝອນເດ ຍາເອື້ອຍມີຄວາມເຫັນແນວໃດກ່ຽວກັບການເສິກຢູ່ໃນຢູເຄຣນ ຫຼືວ່າສະພາບການໃໝ່ ລະບຽບໂລກໃໝ່ທີ່ປັດຈຸບັນນີ້ກຳລັງເດືອດ ກຳລັງເດືອດຮ້ອນກັນຢູ່ ກຳລັງເດືອດ ທົ່ວໂລກນີ້ເນາະ ກໍຢາກໃຫ້ຍາເອື້ອຍແບ່ງປັນຄວາມຄິດຄວາມເຫັນເລັກໆນ້ອຍໆເນາະ ເຈົ້າ ຕາມຄວາມເຂົ້າໃຈຂອງຍາເອື້ອຍ ແລະກໍຂອງພວກເຮົາເນາະ. ເຈົ້າ ຂໍເຊີນຍາເອື້ອຍ ຂໍເຊີນມີຄວາມເຫັນ. ຂອບໃຈ. ຂ້າພະເຈົ້າກະເນາະ ທ່ານສົມເພັດ ກະບໍ່ຢາກເວົ້າຫຍັງຫຼາຍເນາະ ແຕ່ວ່າກະຢາກຮ່ວມເວົ້າໜ້ອຍໜຶ່ງ. ກະຍາກເດ້ ຂ້າພະເຈົ້າກະເບິ່ງຂ່າວຄູ່ມື້ເດ້ ຕັ້ງແຕ່ອັນນີ້ມາເນາະ ຕັ້ງແຕ່ວ່າປະທານາທິບໍດີຂອງອາເມລິກາເນາະ ເພິ່ນໄດ້ເປັນປະທານ ເຮົາກະນຳເນາະ ເຮົາກະຢາກຮູ້ຈັກເລື່ອງເປັນຈັ່ງໃດເນາະ ແຕ່ສຸດທ້າຍມາເຮົາກະໄດ້ຮູ້ຄວາມ ຮູ້ວ່າ ທ່ານປະທານປະເທດຂອງຢູເຄຣນນີ້ນະ ເພິ່ນເປັນນັກຕໍ່ສູ້ ແລ້ວເຮົາຢາກໃຫ້ພວກເຮົາທຸກຄົນນີ້ນະ ເປັນຄືເພິ່ນ ເປັນໄດ້ດີຄືເພິ່ນ. ເພິ່ນເປັນນັກຕໍ່ສູ້ແບບວ່າຢາກໃຫ້ຕໍ່ສູ້ໃຫ້ປະເທດຂອງເພິ່ນຫັ້ນນະ ໃຫ້ມີເສລີພາບ ແລະ ບໍ່ຢາກໃຫ້ເປັນ ແມ່ນຫຍັງ ເປັນຝ່າຍເສຍໄຊເນາະ ຄືວ່າຕ້ອງຂາຍແຜ່ນດິນກິນຫັ້ນນະ ເພິ່ນບໍ່ເຮັດ. ເພິ່ນຕ້ອງພະຍາຍາມປ້ອງກັນປະຊາຊົນເພິ່ນ ເພິ່ນພະຍາຍາມປ້ອງກັນປະເທດເພິ່ນ. ໂຕນີ້ພວກເຮົາຕ້ອງເອົາຄວາມຮູ້ໂຕນີ້ມາໃສ່ສະໝອງຂອງພວກເຮົາວ່າ ອັນນີ້ມັນຈະແມ່ນຍຸຕິທຳ. ຂ້າພະເຈົ້ານີ້ກໍພ້ອມ ແລະ ກໍສະໜັບສະໜູນທ່ານປະທານປະເທດຂອງຢູເຄຣນເນາະ ເພິ່ນເປັນຄົນ ສຳລັບຂ້າພະເຈົ້າ ເພິ່ນເປັນຄົນດີຜູ້ໜຶ່ງ ເປັນຄົນມີສິນທຳຜູ້ໜຶ່ງ. ເພິ່ນຕໍ່ສູ້ 3 ປີແລ້ວເນາະມາ ແລະ ເພິ່ນກໍມີແຕ່ແນວດີໆ ແລະ ກະຫຼາຍປະເທດທີ່ວ່າໄດ້ສະໜັບສະໜູນເພິ່ນເນາະ. ຮ່ວມທັງອາເມລິກາເນາະ ສະໄໝນັ້ນກໍໄດ້ສະໜັບສະໜູນເພິ່ນ ແລະ ກໍໄດ້ຊ່ອຍເຫຼືອຫຼາຍດ້ານ ເລື່ອງເງິນຄຳ ເລື່ອງຈິດໃຈ ແລະ ກໍເລື່ອງແມ່ນຫຍັງ ອາວຸດຫັ້ນນະ ຫຼາຍແນວເນາະ. ແຕ່ວ່າຕົກມາສະໄໝນີ້ ເພິ່ນກໍຢູ່ໃນຄວາມຄັບຂັນ ເພິ່ນກໍຍັງຕໍ່ສູ້ຢູ່ວ່າໃຫ້ຕ້ອງປະເທດຂອງເພິ່ນໃຫ້ຢູ່ໄດ້ມີແອ່ງໄດ້ປອງດັງ ໃຫ້ເປັນຜູ້ດຽວຫັ້ນນະ ບໍ່ແມ່ນໃຫ້ຂຶ້ນນຳໃຜນະ. ໂຕນີ້ພວກເຮົາຢາກໄດ້ຢູ່ບ້ານເຮົາເນາະ ທ່ານສົມເພັດເນາະ. ແນ່ນອນ ແນ່ນອນ. ແມ່ນລະ ແລ້ວບັດນີ້ຂ້າພະເຈົ້າຂຽນໜ້ອຍໜຶ່ງເນາະ ເພື່ອເວົ້າໃຫ້ມັນຈື່ໜ້ອຍໜຶ່ງເນາະ. ສຳລັບເລື່ອງຢູເຄຣນນີ້ນະ ທ່ານສົມເພັດ ເລື່ອງຢູເຄຣນນີ້ມັນສັບສົນຫຼາຍ ຍ້ອນມີການຊິງອຳນາດ ຊິງອິດທິພົນ ຊິງຜົນປະໂຫຍດ ຍາດເອົາດິນດອນຕອນຫຍ້າ ຫຼື ປະເທດຢູເຄຣນ ດັ່ງທີ່ຣັດເຊຍເຮັດມາໄດ້ 3 ປີເຕັມນີ້ ແມ່ນຣັດເຊຍເນາະ ເປັນຫົວໜ້າ ເປັນຕົວການ ເປັນໂຈນວ່າຊັ້ນຊະ ຂ້າພະເຈົ້າຊິວ່າເປັນໂຈນເດ້ ກັບພີ່ນ້ອງຂອງພວກອັນນັ້ນແຫຼະ ພວກພັກລັດ ພັກປະຊາຊົນປະຕິວັດລາວ ຂ້າພະເຈົ້າຊິເວົ້າພີ່ນ້ອງດຽວກັນຫັ້ນແຫຼະ ຄວາມຄິດແບບດຽວກັນ. ແມ່ນປະເທດທີ່ມີຊັບພະຍາກອນ ປະເທດຢູເຄຣນນະ ເປັນປະເທດທີ່ມີຊັບພະຍາກອນແຮ່ ມີແຮ່ທາດພິເສດລົ້ນເຫຼືອ ຈຶ່ງພາໃຫ້ປະເທດມະຫາອຳນາດຢາກຍາດ ແລະ ຍຶດເອົາ. ແຕ່ຂ້າພະເຈົ້າ ແລະ ພວກເຮົາສຽງປະຊາທິປະໄຕລາວ ຂໍໃຫ້ກຳລັງໃຈ ແລະ ສະໜັບສະໜູນປະທານປະເທດຢູເຄຣນ ທີ່ມີເລືອດຕໍ່ສູ້ເພື່ອຮັກສາດິນແດນຕອນຫຍ້າຂອງພວກເພິ່ນ ແລະ ທ້າຍສຸດຂໍສະໜັບສະໜູນ ແລະ ໃຫ້ກຽດທີ່ສຸດໃນປະທານມາຄຣົງ ແບບປະທານສົມເພັດເວົ້າເນາະ ປະທານມາຄຣົງນັ້ນນະ ປະທານປະເທດເມືອງຝຣັ່ງເສດ ຊຶ່ງເປັນປະເທດຂອງຝຣັ່ງ ທີ່ພວກເຮົາອາໄສຢູ່ ທີ່ເປັນຜູ້ນຳພາໃຫ້ຢູໂຣບເປັນຜູ້ຮັບຄວາມຮັບຜິດຊອບ ພາໃຫ້ຢູໂຣບນີ້ ຄືກັນກັບເພິ່ນວ່າ ພາໃຫ້ປຸ້ມຮຸມກັນ ທ້ອນໂຮມກັນ ເຖິງວ່າຊິມີບັນຫາ ພວກຢູໂຣບນີ້ກະຊິພາກັນພະຍາຍາມຊ່ອຍຢູເຄຣນເນາະ. ກະທ່ານປະທານປະເທດຂອງພວກເຮົາ ທ່ານມາຄຣົງນີ້ນະ ເພິ່ນກະເປັນຜູ້ໜຶ່ງທີ່ວ່າມີຄວາມກ້າຫານ ໄດ້ເວົ້າໂຕນີ້ເນາະ ວ່າເຮົາຕ້ອງຊ່ອຍຢູເຄຣນ. ຂ້າພະເຈົ້າກໍເຊື່ອໝັ້ນວ່າຢູເຄຣນຕ້ອງມີຄວາມຊ່ວຍເຫຼືອຈາກຫຼາຍປະເທດ ຕ້ອງໃຫ້ເພິ່ນພົ້ນໂຕນີ້. ພວກເຮົາກໍພາວະນາເນາະ ທ່ານສົມເພັດເນາະ ຂໍຄຳພາວະນານຳເຈົ້າເບື້ອງບົນ ຂໍໃຫ້ປະເທດຢູເຄຣນຜ່ານພົ້ນຄວາມລຳບາກ ເພື່ອວ່າພວກເຮົານີ້ກໍຊິບໍ່ລຳບາກຄືກັນເດ້ ຄັນເພິ່ນຊະນະແລ້ວ. ໄອ້ເຈົ້າປູຕິນນີ້ນະ ເພິ່ນກໍຊິມີບັນຫາຄືກັນໄດ໋ ເຫັນບໍ່? ເພາະສະນັ້ນແລ້ວ ບ້ານເມືອງເຮົາມັນກໍຕ້ອງປ່ຽນແປງໄດ້. ບາດນີ້ບ້ານເມືອງເຮົາປັດຈຸບັນນີ້ກໍຢາກມີການປ່ຽນແປງຍາກ. ເພາະວ່າຫຍັງ? ເພາະວ່າເສິກເສືອເໜືອໃຕ້ເນາະ. ຄັນວ່າແບບນັ້ນແລ້ວ ບ້ານເຮົາກໍອາດຊິມີການຕໍ່ສູ້ຊ້າໆລົງ. ເພາະວ່າຫຍັງ? ມີເສິກຢູ່ຢູເຄຣນ ແລ້ວກໍມີໝໍປູຕິນມາແບບນີ້ເນາະ ແລ້ວກໍມີຫຼາຍປະເທດ ຜູ້ເພິ່ນເປັນມະຫາອຳນາດ ເພິ່ນກະສະແດງທ່າທີວ່າແບບນີ້ ເຮົາກະເຮັດຫຍັງບໍ່ໄດ້. ປັດຈຸບັນເຮົາກະຖ້າຟັງເບິ່ງໄປເນາະ ວ່າມັນຊິເປັນກັນຈັ່ງໃດ. ປັດຈຸບັນນີ້ຫາກະບໍ່ຫຼາຍບໍ່ດົນ ທີ່ວ່າທ່ານມະຫາອຳນາດປະທານປະເທດເນາະ ເພິ່ນໄດ້ສະແດງທ່າທີແບບນີ້ ເຮົາກະຖ້າຟັງເບິ່ງໄປ ວ່າເພິ່ນຊິມີພຶດຕິກຳແບບໃດ ຊິມີຝ່າຍຄ້ານເຂົ້າມາແບບໃດ. ເລື່ອງປະຊາທິປະໄຕເດີ ຕອນນີ້ເຮົາຍັງເຊື່ອໝັ້ນ ປະຊາທິປະໄຕມັນຕ້ອງມີດີແນ່ນອນ ມີຮ້າຍແລ້ວກໍຕ້ອງມີດີເພື່ອແກ້ໄຂ. ອັນນີ້ແມ່ນປະເທດທີ່ມີປະຊາທິປະໄຕ ທ່ານສົມເພັດ. ຂໍຂອບໃຈທ່ານສົມເພັດ. ໂດຍ ຂໍຂອບໃຈເອື້ອຍສາຍທີ່ມີຄວາມເຫັນມ້ວນທ້າຍເນາະ ເປັນປະເດັນປີກຍ່ອຍເນາະ ທີ່ເຮົາມາເວົ້າກັນ. ອັນນີ້ແຫຼະ ການເປັນຜູ້ນຳນີ້ບໍ່ແມ່ນເລື່ອງງ່າຍເນາະ. ການເປັນຜູ້ນຳປະເທດ ຫຼືວ່າເປັນຜູ້ນຳອົງກອນ ມັນຕ້ອງບໍ່ມີຄວາມເຫັນແກ່ໂຕຢູ່ໃນຫັ້ນເນາະ. ມັນຕ້ອງບໍ່ມີການສະແຫວງຫາຜົນປະໂຫຍດ. ຖ້າວ່າເປັນຜູ້ນຳແລ້ວມີແຕ່ການສະແຫວງຫາຜົນປະໂຫຍດ ມັນຈະເຮັດໃຫ້ເກີດມີຄວາມສັບສົນເກີດຂຶ້ນ ບໍ່ວ່າຢູ່ໃນປະເທດ ຢູ່ໃນໂລກເນາະ. ຄື ສປປ ລາວ ຜູ້ນຳທີ່ສະແຫວງຫາແຕ່ຜົນປະໂຫຍດ ຂ້ອຍມີຢູ່ມີກິນ ຄອບຄົວຂ້ອຍມີຢູ່ມີກິນ ໃນຄະນະພັກປະຊາຊົນປະຕິວັດລາວນີ້ມີຢູ່ມີກິນແລ້ວ ໂອເຄ ສ່ວນປະຊາຊົນພົນລະເມືອງທົ່ວໄປກະປະຖິ້ມໄປ ຄືເຮົາເຫັນຜ່ານມາ 50 ປີເນາະ. ອັນນີ້ຊຶ່ງວ່າການເປັນຜູ້ນຳນີ້ ບໍ່ພຽງແຕ່ວ່າສະຫຼາດທາງດ້ານການປົກຄອງເທົ່ານັ້ນ ແຕ່ວ່າໃນຈິດໃຈມັນຕ້ອງມີ humanity ມັນຕ້ອງມີຄວາມມີມະນຸດສະທຳໃນຈິດໃຈນະ ຈັ່ງຊິເປັນຜູ້ປົກຄອງຄົນໄດ້. ຖ້າວ່າເປັນຜູ້ນຳທີ່ວ່າຂາດມະນຸດສະທຳຢູ່ໃນຈິດໃຈ ສະແຫວງຫາແຕ່ຜົນປະໂຫຍດນະ ອັນນັ້ນກະເປັນຜູ້ນຳໄປກະເກີດມີຄວາມວຸ່ນວາຍຂຶ້ນຢູ່ໃນໂລກເນາະ. ອັນນີ້ຂ້າພະເຈົ້ານີ້ເຫັນເປັນແນວນັ້ນ. ຈັ່ງຊັ້ນວ່າ ທ່ານເຊເລັນສະກີທີ່ບໍ່ຍອມເສຍເຂດນ້ຳແດນດິນ ແລະກະຕໍ່ສູ້ເພື່ອປະເທດຊາດ ເພື່ອພົນລະເມືອງເພິ່ນນີ້ນະ ຖ້າວ່າໃນຍຸກຂອງພວກເຮົາໃນສະໄໝນັ້ນເນາະ ຄິດຍ້ອນຫຼັງຫັ້ນນະ ໃນສະໄໝທີ່ເຊັນສັນຍາສະຫງົບເສິກລາວໂຮມລາວເນາະ ວັນທີ 21 ກຸມພາ ປີ 1973 ຂ້າພະເຈົ້າມາຄິດເຫັນ ຄິດທວນຫຼັງນະ ຍາຍສາຍສະໝອນວ່າ ໂອ້ ລັດຖະບານລາວເຮົາສະໄໝນັ້ນກໍຖືກບັງຄັບແບບນີ້ບໍ? ຖືກບັງຄັບໃຫ້ເຊັນບໍ? ເນາະ ຄືວ່າຈຳເປັນຕ້ອງເຊັນເອົາລາວມາໂຮມລາວມາຢູ່ນຳກັນ ບັດສຸດທ້າຍເຮົາກໍກາຍເປັນອົບພະຍົບ ປະເທດຊາດເຮົາກໍຖືກທຳລາຍ ເຫັນບໍ່? ພວກທີ່ເອົາເຂົາເຂົ້າມາເປັນລູກນ້ອງຂອງຮ່າໂນ້ຍ ກໍເອົາເຂົາເຂົ້າມາຂົນເອົາຊັບສິນຊັບພະຍາກອນທຳມະຊາດຂອງຕົວເອງ. 50 ປີຜ່ານມາ ປະຊາຊົນລາວເຮົາໄດ້ພົບກັບຄວາມທຸກຍາກ. ຈັ່ງຊັ້ນວ່າ ສັນລະເສີນນ້ຳໃຈຂອງທ່ານປະທານເຊເລັນສະກີ ທີ່ວ່າຕໍ່ສູ້ເພື່ອປະເທດຊາດຂອງເພິ່ນ ແລະ ບໍ່ຍອມເອົາຄົນໃນຊາດຂອງເພິ່ນ ເອົາຊັບສິນ ເອົາແຜ່ນດິນຂອງເພິ່ນນີ້ ໄປມອບໃຫ້ຜູ້ໃດຜູ້ໜຶ່ງ ໂດຍທີ່ວ່າປະຊາຊົນພົນລະເມືອງຂອງເພິ່ນບໍ່ໄດ້ຮັບຜົນປະໂຫຍດຕອບແທນ. ອັນນີ້ສັນລະເສີນນ້ຳໃຈຂອງເພິ່ນ. ນີ້ຄືຄວາມເປັນຜູ້ນຳທີ່ມີຈິດສຳນຶກ ເປັນມະນຸດ ມີຄວາມເປັນມະນຸດເນາະ ມີມະນຸດສະທຳຢູ່ໃນຫົວໃຈ ມີຄວາມເປັນທຳຢູ່ໃນຫົວໃຈ ແລະກໍຮັກປະເທດຊາດຂອງຕົນເອງ ຮັກພົນລະເມືອງຂອງຕົນເອງ. ອັນນີ້ນະ ເຮົາຈຶ່ງໜ້າສັນລະເສີນຂອງເພິ່ນ ແລະກໍສະໜັບສະໜູນເພິ່ນ. ກໍຂໍພາວະນາເນາະ ໃຫ້ເພິ່ນໄດ້ຮັບໄຊຊະນະ ແລ້ວລະບອບປະຊາທິປະໄຕຂອງທີ່ເຮົາຕໍ່ສູ້ ທີ່ພະຍາຍາມຮຽກຮ້ອງເອົາລະບອບປະຊາທິປະໄຕຄືນໄປປະເທດເຮົານີ້ນະ ກໍຈະມີຄວາມເບີກບານເນາະ ແລ້ວກໍມີຄວາມໝັ້ນຄົງຢູ່ຮ່ວມກັນກັບຊາວໂລກຕໍ່ໆໄປ. ໂອເຄ ຂອບໃຈຍາຍສາຍສະໝອນ ແລະກໍຂໍຂອບໃຈນຳທາງເຕັກນິກສຽງທີ່ໄດ້ສະຫຼະເວລາຖ່າຍທອດລາຍການຄະນະສຽງປະຊາທິປະໄຕລາວໃຫ້ພວກເຮົາໃນມື້ນີ້ເນາະ. ຂອບໃຈນຳພໍ່ແມ່ພີ່ນ້ອງລາວເຮົາ ທາງພາຍໃນ ແລະກໍຕ່າງປະເທດ ນ້ອງນຸ່ງທຸກຄົນ ທຸກກະບອກສຽງທີ່ຕິດຕາມຟັງລາຍການຄະນະສຽງປະຊາທິປະໄຕລາວໃນມື້ນີ້ເນາະ ວັນທີ 2 ເດືອນ 3 ປີ 2025 ແລ້ວພວກເຮົາກໍໄດ້ຍົກປະເດັນສອງປະເດັນ ສາມປະເດັນ ສອງປະເດັນຂຶ້ນ ໃຫຍ່ໆຂຶ້ນມາເວົ້າກັນ ແລ້ວກໍໄດ້ມີປະເດັນປີກຍ່ອຍມາສົນທະນາກັນເລັກໆນ້ອຍໆ ບັ້ນທ້າຍລາຍການ. ຈັ່ງຊັ້ນມາຮອດນີ້ ພວກຂ້າພະເຈົ້າຄະນະສຽງປະຊາທິປະໄຕລາວເນາະ ກໍຈະໄດ້ອຳລາພໍ່ແມ່ພີ່ນ້ອງພວກເຮົາໄປ ອາດຈະໄດ້ມາພົບກັນໃໝ່ໃນໂອກາດໜ້າໃນເດືອນ 4 ເນາະ ເພາະວ່າພວກເຮົາກໍພະຍາຍາມຫາໂອກາດຢາກອອກມາເວົ້າຫຼາຍໆຢູ່ ແຕ່ວ່າເຮົາກໍຕ້ອງເບິ່ງວ່າສະພາບມັນມີອັນໃດດີຂຶ້ນແດ່ ອັນໃດມັນຍັງຄືເກົ່າ. ຖ້າວ່າເຮົາຊິອອກມາແຕ່ເວົ້າອັນເກົ່າຊ້ຳຊາກຫຼາຍ ພໍ່ແມ່ພີ່ນ້ອງກໍຊິເບື່ອເຮົາ ເບື່ອພວກເຮົາເນາະ. ອັນນີ້ກໍຢາກໃຫ້ເຂົ້າໃຈຮ່ວມກັນ. ຈັ່ງຊັ້ນວ່າ ຖ້າວ່າມັນມີເຫດການອັນໃດທີ່ວ່າມັນບໍ່ເໝາະສົມ ບໍ່ສົມມາພາຄວນຢູ່ພາຍໃນປະເທດ ອັນນີ້ຄືພວກເຮົາຄະນະສຽງປະຊາທິປະໄຕລາວ ຈະອອກມາພົບພໍ້ກັບພໍ່ແມ່ພີ່ນ້ອງ ແລະ ນຳບັນຫາຕ່າງໆນັ້ນມາວິເຄາະ ວິໄຈ ວິຈານຮ່ວມກັບພໍ່ແມ່ພີ່ນ້ອງລາວເຮົາທຸກທົ່ວໜ້າ ທັງພາຍໃນ ແລະ ກະຕ່າງປະເທດເນາະ. ສຳລັບມື້ນີ້ ກະພວກເຮົາຄະນະສຽງປະຊາທິປະໄຕລາວ ຂໍຂອບອົກຂອບໃຈ ແລະ ກະຂໍລາພວກທ່ານໄປເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ໂຊກດີ ສຸກໂຊກດີທຸກໆທ່ານ. ຢູ່ແຫ່ງຫົນໃດ ຈິດໃຈເຕັມປ່ຽມເປັນລາວ ລ້ານຊ້າງຮົ່ມຂາວຂອງລາວ ເຮົາຍັງເທີດທູນ ເຮົາຮັກຖະໜອມໝັ້ນໃຈ ບໍ່ໃຫ້ດັບສູນ ເຮົາຍັງສາບສູນ ຄ້ຳຈູນ ຊ່ວຍກັນຮັກສາ ຄວາມສາມັກຄີໄມຕີກັນໃຫ້ເຂັ້ມແຂງ ຊ່ວຍຊິງຍາດແຍ່ງ ທັງກຳແພງ ກັ້ນຂວາງປະຊາ ແມ່ນຊີບເຮົາສິ້ນ ກໍຊາດເຮົາຢູ່ຄູ່ໂລກາ ໃນພື້ນອານາຂອງລາວມີສິດເສລີ. ມາຊ່ວຍກັນກອບກູ້ປະຊາທິປະໄຕ ພ້ອມກັນຢືນຢັດດ້ວຍກຽດສັກສີ ເພື່ອຊົນຊາດລາວໄດ້ຢູ່ຢ່າງເປັນສຸຂີ ຂໍໃຫ້ປານີຂອງລາວສຸກສົມຮົ່ມເຢັນ. ເພາະຊາດເຮົາຢູ່ຄູ່ໂລກາ ໃນພື້ນອານາຂອງລາວມີສິດເສລີ ມາຊ່ວຍກັນ